ຜ່ານ ຈະປ່ວຍການເສຍເວລາ ຟັງພະເທດສະໜາ ຄົນເຮົາເກີດມາຕ່າງກັນ ບາງຄົນຄິດຊົ່ວ ມົວເມົາສ້າງບາບມະຫັນ ຂ່າວນີ້ມີຢູ່ທຸກວັນ ໃຫ້ເຕືອນກັນ ຢ່າຄົບຄົນພານ ຢ່າຄົບຄົນພານ ຈະປ່ວຍການເສຍສັກສີ ຄົນດີຢູ່ໃນໂລກນີ້ ຍັງມີມາກມາຍມະຫາສານ ພົວພັນບັນດິດ ຊີວິດສົດຊື່ນເບີກບານ ສ້າງບຸນກຸສົນໃຫ້ທານ ຢູ່ຍືນນານ ຟ້າດິນຄຸ້ມຄອງ ສະຫວັນໃນອົກ ນະລົກໃນໃຈ ສ້າງກຳໃດໄວ້ ຜົນກຳຈະນຳສະໜອງ ຄວາມດີເທົ່ານັ້ນ ໝັ້ນຄົງ ຊື່ສຽງດັງກ້ອງ ທຳດີຢູ່ໃນຮີດຄອງ ບໍ່ໝົ່ນໝອງທັງງາມນ້ຳໃຈ ຢ່າຄົບຄົນພານ ຈະປ່ວຍການເສຍເງິນຄຳ ຊີວິດຈະຊອກຊ້ຳ ລະກຳຢູ່ໃນກອງໄຟ ໃຫ້ມີສະຕິ ຄິດດີຢ່າຫຼົງເຊື່ອໃຈ ຈະຄົບກັບຄົນຜູ້ໃດ ຈົ່ງຈຳໄວ້ ຢ່າຄົບຄົນພານ. ສະຫວັນໃນອົກ ນະລົກໃນໃຈ ສ້າງກຳໃດໄວ້ ຜົນກຳຈະນຳສະໜອງ ຄວາມດີເທົ່ານັ້ນ ໝັ້ນຄົງ ຊື່ສຽງດັງກ້ອງ ທຳດີຢູ່ໃນຮີດຄອງ ບໍ່ໝົ່ນໝອງທັງງາມນ້ຳໃຈ ຢ່າຄົບຄົນພານ ຈະປ່ວຍການເສຍເງິນຄຳ ຊີວິດຈະຊອກຊ້ຳ ລະກຳຢູ່ໃນກອງໄຟ ໃຫ້ມີສະຕິ ຄິດດີຢ່າຫຼົງເຊື່ອໃຈ ຈະຄົບກັບຄົນຜູ້ໃດ ຈົ່ງຈຳໄວ້ ຢ່າຄົບຄົນພານ ຈະຄົບກັບຄົນຜູ້ໃດ ຈົ່ງຈຳໄວ້ ຢ່າຄົບຄົນພານ. ເຈົ້າ ມື້ນີ້ລະແມ່ນຂ້ອຍມີແນວພູມໃຈຢ່າງໜຶ່ງ ຈິມາເລົ່າໃຫ້ເຈົ້າຟັງ. ຂ້ອຍນີ້ນະ ໄປຮຽນຢູ່ວຽງຈັນມາ ຮຽນສາຂາບໍລິຫານທຸລະກິດ ຈົບມາ ແລະນີ້ກໍຄືຄວາມພູມໃຈຂອງຂ້ອຍ ບໍລິຫານທຸລະກິດເປັນຂອງຕົວເອງນີ້ ມາບໍລິຫານງົວ ບໍລິຫານຄວາຍໃຫ້ພໍ່ໃຫ້ແມ່ນີ້ນະ ຢູ່ບ້ານ ອຸດສ່າໄປຮຽນຢູ່ຖິ່ນຕ່າງດ້າວ ຂ້າມຕ່າງແດນມາ ໄດ້ມາບໍລິຫານຢູ່ເຮືອນ ຢູ່ບ້ານເກີດຕົວເອງ ບໍລິຫານຄວາຍນີ້ກໍຄືຄວາມພູມໃຈ ເພິ່ນວ່າ ນີ້ ເບິ່ງແມ້ ຄວາຍເຮືອນຂ້ອຍເດ້ນີ້ນະ ຄວາຍທີ່ບໍ່ແມ່ນຂ້ອຍເດີນີ້ເດີ ນີ້ ຄວາຍຈັກໂຕນີ້ນະ ເປັນຜຶງພຸ້ນນະ ບໍລິຫານນະ ເອເລີຈິບໍລິຫານໂລດ ອຸດສ່າວ່າໄປຮຽນບໍລິຫານຢູ່ແຕ່ວຽງຈັນມາ ຢູ່ນະຄອນຫຼວງວຽງຈັນມາ ເອີຍ ບໍລິຫານຄວາຍ ບໍລິຫານງົວຢູ່ບ້ານນີ້ແຫຼະເດີ. ຊາດລາວຕັ້ງແຕ່ເດີມມາ ຄືສືບລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າບໍ່ເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວງລາວີ ລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນທົ່ວຕາຍ ຕ້ານທານສັດຕູ ຊ່ວຍຊຸກຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາ ບັນເທົາທຸກການ. ລາຍການທະນາຄານປັນຍາ ໜຶ່ງ ແມ່ນລາຍການໃຈຊື່ສັດ ຊາດໝັ້ນຄົງ ມືສອງເບື້ອງສະອາດ ຊາດຈະເລີນ ໂດຍທີມງານຂ່າວສານອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ. ຈຸດມຸ່ງໝາຍຂອງທະນາຄານປັນຍາກໍຄື ເນັ້ນແນໃສ່ສ້າງກົນໄກມ້າງເພຜ້າມ່ານກຽດຊັງແບ່ງແຍກລະຫວ່າງລາວດ້ວຍກັນ, ຊຶ່ງພັກລັດເປັນຄົນປັ້ນແຕ່ງຂຶ້ນມາ. ສອງ ແມ່ນລາຍການຄົ້ນຫາຫຼັກຖານພິເສດ ຈິດໃຈຄົດໂກງພັກລັດ ຊຶ່ງຊ່ອນຢູ່ພາຍໃນເສື້ອຜ້ານຸ່ງຫົ່ມຂອງເຂົາເຫຼົ່ານັ້ນ ອອກມາເຜີຍແຜ່ໃຫ້ຊາວລາວທຸກເພດທຸກໄວຊາບທົ່ວເຖິງກັນ. ສາມ ແມ່ນລາຍການໂຕ້ແຍ້ງກັບລົມພາຍຸແຫ່ງຄວາມເຫັນແກ່ຕົວຂອງກຸ່ມຄົນພັກລັດ ອັນມີລະບົບເຄືອຂ່າຍເລິກແລບແຫ່ງການທຸດຈະລິດ, ຊຶ່ງຖືໄດ້ວ່າເປັນມານດາແຫ່ງຄວາມຊົ່ວຮ້າຍທັງປວງ. ສີ່ ແມ່ນລາຍການຂຸດຄົ້ນຮາກແກ້ວຕົ້ນອະບາຍຍະມຸກ ອັນໄດ້ແກ່ ຄວາມໂລພາ, ຄວາມໂກທາ ແລະ ຄວາມຫຼົງ ຊຶ່ງກຳລັງສົ່ງກິ່ນຄາວໂລຫິດບົນແຜ່ນດິນລາວໃຫ້ຮາບກ້ຽງແລ້ວ, ສຽງປະຊາທິປະໄຕຈຶ່ງຈະດັງກ້ອງທົ່ວລາຊະອານາປະຊາລາວວັດທະນາຖາວອນ. ຂໍນອບນ້ອມ ແລະ ກາບໄຫວ້ຄຸນສີລັດຕະນະໄຕ, ຄຸນແກ້ວສາມປະການ ກໍຄືໄດ້ແກ່ຄຸນພະພຸດ, ພະທຳ, ພະສົງ. ຂໍນອບນ້ອມ ແລະ ກາບໄຫວ້ເຖິງດວງວິນຍານບັນພະບຸລຸດລາວທີ່ໄດ້ລ່ວງລ້ຳໄປ, ຈົ່ງມາປົກປັກຮັກສາຜືນແຜ່ນດິນຕອນນີ້ ໄວ້ເປັນອະນຸສອນຂອງປະຊາຊົນລາວ, ຂອງລູກລາວ, ຫຼານລາວ ແລະ ຂອງທຸກຊົນຊາດຊົນເຜົ່າ. ຂໍນອບນ້ອມ ແລະ ກາບໄຫວ້ເຖິງສິ່ງສັກສິດຢູ່ໃນສາກົນນະໂລກນີ້ ພ້ອມດ້ວຍພະພຸດທະອົງ, ພະພຸດທະເຈົ້າ ທີ່ປະດິດສະຖານຢູ່ໃນໂລກໝູນວຽນແຫ່ງນີ້ ຈົ່ງໄດ້ມາປົກປັກຮັກສາທະຫານຢູເຄຣນ ທີ່ກຳລັງຕໍ່ສູ້ອັນພິລະກາດຫານກັບພວກຜີມານຊາຕານທີ່ເຂົ້າລຸກລາມປະເທດຂອງເຂົາ ແລະ ກັບພວກເຮົາ ອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ ຂໍຍົກມືໃຫ້ປະເທດຢູເຄຣນນີ້ ຈົ່ງມີໄຊຊະນະຕໍ່ການລຸກລານຂອງຣັດເຊຍ. ຂໍສະແດງຄວາມເຄົາລົບນັບຖືຍາຍຈັນສີ ມະນີວັນ ທີ່ປຶກສາຂອງພັນທະມິດເພື່ອປະຊາທິປະໄຕໃນລາວປະຈຳສະຫະລັດອາເມລິກາ. ຂໍສະແດງຄວາມເຄົາລົບນັບຖືຍາຍຄຳແພ້ວ ລັດຕະມະນີ ເລຂາທິການຂອງມູນນິທິລາວລ້ານຊ້າງ ປະຈຳປະເທດອົດສະຕຣາລີ ທີ່ເມືອງເມວເບີນ. ແລະກະຂໍສະແດງຄວາມເຄົາລົບນັບຖືເບິດເພື່ອນລາວເຮົາທຸກທົ່ວໜ້າທີ່ຮັບຊົມຮັບຟັງລາຍການຂອງທະນາຄານປັນຍາມື້ນີ້ ກະຊຶ່ງມີທະຫານຂ້າລາຊະການ, ນາຍຄູນາຍໝໍ, ນັກຮຽນນັກສຶກສາ, ຊາວໜຸ່ມລາວ, ພະສົງອົງຄະເຈົ້າ, ພ້ອມດ້ວຍປະຊາຊົນທຸກທົ່ວໜ້າ ຊຶ່ງມີພໍ່ຄ້າພໍ່ຂາຍ, ພໍ່ໄຮ່ພໍ່ນາ, ພ້ອມດ້ວຍຜູ້ກິນເບ້ຍບຳນານ, ຜູ້ສູງຄຸນວຸດທິ ແລະກະພວກນັກປາດ, ນັກປັນຍາຊົນທຸກທົ່ວໜ້າທີ່ເຄົາລົບນັບຖື. ມື້ນີ້ອີກເທື່ອໜຶ່ງ ກະທຸກໆ 2 ອາທິດ ພວກເຮົາໄດ້ໝູນວຽນມາເປັນລາຍການຂອງທະນາຄານປັນຍາ ເປັນ ຢູ່ໃນລາຍການທະນາຄານປັນຍານີ້ ພວກເຮົາໄດ້ຈັດຄຽງຄູ່ກັນໄປກັບລາຍການຊາດຮຽກຮ້ອງ. ສະນັ້ນ ມື້ນີ້ອີກເທື່ອໜຶ່ງເນາະ ພວກເຮົາກໍ ຂ້າພະເຈົ້າກໍມີຄວາມພາກພູມໃຈ ແລະ ມີກຽດອີກເທື່ອໜຶ່ງ ໄດ້ມາເປັນໂຮສ ພິທີກອນນຳພາໃນລາຍການທະນາຄານປັນຍາມື້ນີ້. ສະນັ້ນ ມື້ນີ້ແມ່ນວັນທີ 27 ເດືອນ 2 ປີ 2023 ແລະກະມັນກະຊິຍັງອີກມື້ໜຶ່ງກະເບິດທ້າຍເດືອນເດ້ ເດືອນເຟບຣວາຣີ ພໍ່ແມ່ພີ່ນ້ອງເຮົາໃຫ້ເຂົ້າໃຈວ່າມັນມີແຕ່ 28 ມື້ເທົ່ານັ້ນເດ້ ເຈົ້າວ່າ. ແລະກະມັນກະເປັນໂອກາດດີຈັ່ງໜຶ່ງໃຫ້ອາຈານສີ ຄັນຮອດເດືອນເຟບຣວາຣີ ຈັກໜ້ອຍກະເດືອນມາດ ຫຼື ເອໂປຣ ເມ ນີ້ ມັນກະຊິເປັນສະປຣິງ ມັນກະຊິເປັນສະປຣິງ ທຸກຄົນກະຊິຫັນໃຈແດ່ ເພາະວ່າປີນີ້ອາກາດຢູ່ທາງພາກເໜືອອາເມລິການີ້ໜາວຫຼາຍ ໜາວແບບຜິດສັງເກດທີ່ສຸດ ສະໂນຕົກຫຼາຍ ແລະກະອາກາດໜາວຫຼາຍ ເຊິ່ງວ່າຂ້າພະເຈົ້າມາຮອດມື້ນີ້ ເຮົາກໍຫັນໃຈໄດ້ ເຊິ່ງວ່າມີອາກາດອຸ່ນເຂົ້າມາແລ້ວ ແລະກະເຮົາກໍຂໍວິງວອນນັ້ນແຫຼະ ອາກາດຕົວນີ້ກໍ ມັນກະຊິເປັນການໂອບເອື້ອອຳນວຍໃຫ້ພວກທະຫານຢູເຄຣນທີ່ກຳລັງຕໍ່ສູ້ນີ້ ກໍວ່າໄດ້ເນາະ. ໄດ້ອີກເທື່ອໜຶ່ງ ເຮົາກໍຊິເວົ້າຕື່ມອີກ ທີ່ນີ້ແມ່ນສະຖານີໂທລະທັດກະຈາຍສຽງຂອງໂລກປະຊາທິປະໄຕ ທີ່ຖ່າຍທອດສົດຈາກສູນກາງຂອງອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ ທີ່ມີຫ້ອງການຢູ່ປະເທດການາດາ ແລະກະພວກເຮົາມື້ນີ້ ພວກເຮົາມີສີ່ກະທູ້ໃຫຍ່ ຈະມາໂອ້ລົມໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງນຳກັນ. ກະທູ້ຕົວທີໜຶ່ງ ພວກເຮົາຈະມາເວົ້າເຖິງເລື່ອງຄວາມເປັນມາຂອງເສດຖະກິດຢູ່ໃນຊາດລາວນີ້ ມັນແມ່ນຢູ່ໃນຂັ້ນວິກິດທີ່ວ່າບໍ່ມີຜູ້ໃດຈະຫົດເອົາໄດ້ ບໍ່ມີໃຜຈະປິ່ນປົວເອົາໄດ້ລະ ເພາະວ່າມັນ 47 ປີຜ່ານມານີ້ ພະຍາດຕົວນີ້ມັນກາຍເປັນບາດແຜທີ່ວ່າໃຫຍ່ຫຼວງທີ່ສຸດ. ສະນັ້ນ ພວກເຮົາກໍມີວິທະຍຸ RFA ໃຫ້ທ່ານໄດ້ຮັບຊົມຮັບຟັງກ່ຽວແກ່ກັບຄຳເຫັນຂອງນັກວິຊາການຕ່າງໆ ທີ່ເວົ້າເຖິງວ່າ ລັດຖະບານລາວນີ້ຕິດໜີ້ແບບບໍ່ຢ້ານ ຊຶ່ງປັດຈຸບັນນີ້ໜີ້ສິນດັ່ງກ່າວນີ້ບໍ່ມີຄວາມສາມາດຈະຈ່າຍຄືນໄດ້ແລ້ວ ອີງຕາມສະຖິຕິ ອີງຕາມນັກວິຊາການທີ່ໄດ້ຜ່ານມາ ຄືເຮົາເຫັນຫຼາຍປະເທດ ປະເທດສີລັງກາກໍລົ້ມລະລາຍ ແຕ່ວ່າເພິ່ນກໍບໍ່ຍອມ ປະເທດປາກິສຖານກໍລົ້ມລະລາຍ ແຕ່ວ່າຄົນລາວເຈົ້ານີ້ ແປວ່າຢູ່ໃກ້ເຈັກນີ້ ແລ້ວກໍຢູ່ໃກ້ບໍ່ເງິນບໍ່ຄຳນີ້ ດຽວນີ້ເພິ່ນຊິເຮັດຈັ່ງໃດ? ພວກເຮົາມາເບິ່ງແລ້ວ ແມ່ນເບິດທາງເດີນ ເບິດປະຕູເດີນ ພວກເຮົາຈຶ່ງວ່າໄດ້ສະແດງອອກຢູ່ໃນວິທະຍຸ RFA ຕົວນີ້ໃຫ້ ທະນາຄານໂລກລາຍງານປະເມີນວ່າ ໜີ້ສິນຂອງປະເທດລາວໃນທ້າຍປີ 2022 ກວມເອົາ 100% ຂອງລວມຍອດມູນຄ່າຜະລິດຕະພັນພາຍໃນຂອງລາວ ຫຼື GDP. ສ່ວນນັກທຸລະກິດລາວກໍເຫັນວ່າ ຫາເງິນມາໄດ້ເທົ່າໃດກໍຕ້ອງໃຊ້ໜີ້ໝົດ, ຈະເອົາຫຍັງມາກິນ? ອຸ່ນແກ້ວ ມີລາຍງານມາສະເໜີທ່ານ. ທະນາຄານໂລກປະເມີນວ່າ ໃນທ້າຍປີ 2022 ຈຳນວນໜີ້ສິນຂອງປະເທດລາວສູງຂຶ້ນ 100% ຂອງລວມຍອດມູນຄ່າຜະລິດຕະພັນພາຍໃນ ຫຼື GDP. ລວມຍອດມູນຄ່າຜະລິດຕະພັນພາຍໃນ ຫຼື GDP ນັ້ນປະກອບມີ ລາຍຮັບຈາກການລົງທຶນ, ລາຍຮັບຈາກການເກັບພາສີ ແລະ ເກັບອາກອນ, ລາຍຮັບຈາກຜົນຜະລິດພາຍໃນ ແລະ ລວມທັງລາຍຮັບຈາກການສົ່ງອອກສິນຄ້າ ແລະ ອື່ນໆ. ທະນາຄານໂລກໄດ້ອອກບົດລາຍງານໃນປີ 2022 ທີ່ຜ່ານມາ ກ່ຽວກັບເລື່ອງເສດຖະກິດລາວ ແລະ ໄດ້ມີການປະເມີນໄວ້ຕອນໜຶ່ງວ່າ ໜີ້ສິນຂອງປະເທດລາວຈະເພີ່ມຂຶ້ນເປັນ 100% ຂອງລວມຍອດມູນຄ່າຜະລິດຕະພັນພາຍໃນຂອງລາວ. ຕໍ່ບັນຫາດັ່ງກ່າວ, ນັກທຸລະກິດກໍສະແດງຄວາມເປັນຫ່ວງວ່າ ລັດຖະບານຈະເອົາເງິນມາແຕ່ໃສໃຊ້ໜີ້ ລວມທັງດອກເບ້ຍ. ຍົກຕົວຢ່າງ, ເຮົາຫາເງິນມາໄດ້ 1 ຕື້ ແລະ ເອົາໄປໃຊ້ໜີ້ 1 ຕື້ ນັ້ນ ເງິນກໍຈະບໍ່ເຫຼືອ ແລ້ວເຮົາຈະເອົາຫຍັງມາກິນ? ນັກທຸລະກິດທ່ານໜຶ່ງຜູ້ທີ່ບໍ່ປະສົງອອກຊື່ ແລະ ສຽງ ໄດ້ກ່າວຕໍ່ເອເຊຍເສລີ ໃນວັນທີ 17 ກຸມພາ 2023 ວ່າ, ຊິເອົາຫຍັງມາຈ່າຍ? ມັນບໍ່ມີທາງຈ່າຍແລ້ວດຽວນີ້ ຈັ່ງວ່າ ມັນບໍ່ມີແນວຈ່າຍລະ. ສົມມຸດວ່າ ເຮົາມີໜີ້ 1 ຕື້, ລາຍຮັບເຮົາ 1 ຕື້, ມັນກະຕຸບກັນ. ໂຕນີ້ມັນຍາກຄືກັນ. ໂຕມັນຍາກນີ້ກໍຄື ບໍ່ມີລາຍຮັບເຂົ້າມາໃໝ່, ມີແຕ່ໃຊ້ໜີ້ໝົດ, ມັນກະຄາແຫຼະ. ແຕ່ວ່າບັນຫາອັນຕະລາຍແຫຼະໂຕນີ້, ດຽວນີ້ກະຫຼັກໆແດ່, ອອກກະມີແຕ່ມັນຕົ້ນຢູ່ລາວນີ້ ກັບໄປຂາຍແຮງງານຢູ່ຕ່າງປະເທດ. ການຕິດໜີ້ຈົນເກີນລາຍຮັບຂອງໂຕເອງ ມັນເຮັດໃຫ້ລະບົບການເງິນຂອງລາວດຳເນີນການໄປໄດ້ຍາກ ແລະ ຫຼາຍໂຄງການຂອງລັດກໍຖືກສັ່ງໂຈະ. ນັກທຸລະກິດທ່ານນີ້ກ່າວວ່າ ຊິເອົາມາແຕ່ໃສ ສົມມຸດວ່າໂຄງການແຕ່ລະໂຄງການເຂົາກະສັ່ງໂຈະໝົດ ຈົນບໍ່ມີທາງອອກລະໂຈະໝົດ. ແຕ່ວ່າມັນກະບໍ່ໄຫວແຫຼະ ມາແຕ່100%ຂອງ GDP ມັນກະບໍ່ໄດ້ແຫຼະ ມັນກະຕາຍແຫຼະ ມັນກະໂອເວີໄດ໋ເວີຍ. ລະບົບການເງິນເຈົ້າກະບໍ່ໄດ້ແຫຼະ. ທາງໜຶ່ງທີ່ລັດຖະບານຈະຫາເງິນມາໃຊ້ໜີ້ກໍຄື ການໃຫ້ສຳປະທານຂຸດຄົ້ນບໍ່ແຮ່ ຫຼື ເອົາບໍ່ແຮ່ໃຊ້ໜີ້ແທນ, ແຕ່ການຂຸດຄົ້ນບໍ່ແຮ່ກໍຍັງມີຊ່ອງວ່າງຢູ່, ລາຍຮັບບໍ່ເຂົ້າລັດເຕັມທີ່, ແຕ່ມັນໄປເຂົ້າຖົງສ່ວນບຸກຄົນ. ນັກທຸລະກິດທ່ານນີ້ກ່າວວ່າ ມັນກະຊິໃຊ້ບໍ່ໄດ້ດອກໜີ້, ກະຊິມີແຕ່ເລື່ອນຫັ້ນເລື່ອນນີ້ກັນຫັ້ນແຫຼະ, ແກ່ຍາວ, ແກ້ບໍ່ໄດ້. ຖ້າຂາຍສົມບັດຂອງຊາດກໍຄືບໍ່ແຮ່ ກະບໍ່ເຂົ້າລັດໝົດ, ສ່ວນໜຶ່ງກະໄປເຂົ້າຖົງເອກະຊົນ. ສິ່ງທີ່ເກີດຂຶ້ນກໍຄື ລັດຖະບານສັ່ງໂຈະຫຼາຍໂຄງການ, ບໍ່ໃຫ້ແຂວງດຳເນີນການເອງ, ແຕ່ແຂວງກໍໃຊ້ຊ່ອງວ່າງເຮັດໂຄງການນອກແຜນ. ຕົວຢ່າງ, ແຂວງຈະບໍ່ເອົາເຂົ້າແຜນຂອງລັດຖະບານກາງ, ແຕ່ແຂວງຈະອ້າງວ່າໂຄງການສຳຫຼວດບໍ່ແຮ່, ເຊິ່ງຟັງເບິ່ງແລ້ວພຽງແຕ່ເປັນການສຳຫຼວດເທົ່ານັ້ນ, ຍັງບໍ່ທັນໄດ້ເຊັນສັນຍາລົງມືຂຸດຄົ້ນ. ແຕ່ໃນພາກປະຕິບັດໂຕຈິງ, ມີການຂຸດຄົ້ນບໍ່ແຮ່ເປັນທີ່ຮຽບຮ້ອຍແລ້ວ. ນັກທຸລະກິດທ່ານນີ້ກ່າວຕື່ມວ່າ ເງິນເຈົ້າເປັນໜີ້ຫຼາຍ, ມັນກະຄາຕາຍແຫຼະ. ເຈົ້າເປັນໜີ້100% ຊິເອົາທາງໃດມາແກ້? ສົມມຸດວ່າໜີ້ໂຄງສ້າງພື້ນຖານແມ່ນໂຈະ, ເມື່ອເປັນແນວນັ້ນໂຄງການຕ່າງໆ ເຂົາຈະເຂົ້ານອກແຜນ, ຈະບໍ່ເຂົ້າໃນແຜນຂອງລະບົບສະພາແຫ່ງຊາດ. ລັດຖະບານຕິດໜີ້ຮອດ75%ຂຶ້ນໄປແລ້ວ ກໍຍັງບໍ່ສາມາດໃຊ້ໜີ້ໄດ້, ແຕ່ຖ້າຕິດໜີ້100%ທີ່ກວມເອົາລວມຍອດມູນຄ່າຜະລິດຕະພັນພາຍໃນ ຫຼື GDP ຍິ່ງຍາກທີ່ຈະໃຊ້ໜີ້ຄືນໄດ້, ນອກຈາກຍົກຊັບສິນຂອງປະເທດຢ່າງໃດຢ່າງໜຶ່ງໃຊ້ໜີ້. ນັກທຸລະກິດອີກທ່ານໜຶ່ງໄດ້ກ່າວຕໍ່ເອເຊຍເສລີໃນວັນທີ 17 ກຸມພາວ່າ 80%ນີ້ຍັງບໍ່ລອດ ແຕ່ວ່າ100% 75 ຍັງບໍ່ລອດເນາະ. ດຽວນີ້ມັນຊິບໍ່ລອດລະ ອີກ5%ນີ້ຕາຍແລ້ວເດີ. ຄືວ່າເປັນຮ້ອຍ ເຈົ້າສັ່ງມາໃຫ້ຂາຍແຜ່ນດິນໃຫ້ເຂົາເລີຍຊັ້ນຕິ. ມັນເວົ້າເລື່ອງດອກເບ້ຍເດ້ຊັ້ນ. ປັດຈຸບັນປະເທດຊາດຕິດໜີ້ຕ່າງປະເທດ, ແຕ່ບໍ່ແມ່ນສ່ວນບຸກຄົນໃນລັດຖະບານເປັນໜີ້ຕ່າງປະເທດ, ເພາະວ່າທ້າຍສຸດກໍຕ້ອງເອົາຊັບພະຍາກອນທຳມະຊາດໃຊ້ໜີ້. ນັກທຸລະກິດທ່ານນີ້ກ່າວຕື່ມວ່າ ຄຳວ່າລອດ ອັນມັນບໍ່ລອດ, ແຕ່ວ່າມັນກໍຍັງຄົງຢູ່ໄດ້ ບືນໄປເທື່ອແລ້ວ, ເພາະມັນບໍ່ແມ່ນບຸກຄົນເດ້ ມັນເປັນປະເທດຊາດ. ມັນຕ້ອງເອົາຂອງໄປຄ້ຳເຂົາໝົດແລ້ວນະ. ຊັບພະຍາກອນທຳມະຊາດທຸກໝ່ອງເບິດແລ້ວເດ້ນີ້. ຂໍ້ມູນຈາກທະນາຄານໂລກຍັງລະບຸວ່າ ປະເທດລາວກຳລັງປະເຊີນກັບຄວາມທ້າທາຍທາງດ້ານເງິນສົດ ແລະ ຕິດໜີ້ທີ່ຈະຕ້ອງຈ່າຍ, ການເກັບລາຍຮັບບໍ່ໄດ້, ຄັງສຳຮອງເງິນຕາຕ່າງປະເທດມີໜ້ອຍ ແລະ ທາງເລືອກທາງດ້ານການເງິນມີຈຳກັດ. ກ່ອນໂຄວິດ-19 ລະບາດ, ລາວຂາດດຸນທາງດ້ານການຄ້າສູງ, ໝາຍເຖິງມູນຄ່າການນຳເຂົ້າສິນຄ້າຫຼາຍກວ່າມູນຄ່າສົ່ງອອກສິນຄ້າ. ລວມຍອດມູນຄ່າຜະລິດຕະພັນພາຍໃນບໍ່ເຕີບໂຕຫຼາຍນັບແຕ່ປີ 2013 ເຮັດໃຫ້ເກີດພາວະໜີ້ສິນຫຼາຍຂຶ້ນ. ໃນປີ 2021 ປະເທດລາວຕິດໜີ້ 14.5 ຕື້ໂດລາ, ກວມເອົາ89%ຂອງລວມຍອດມູນຄ່າຜະລິດຕະພັນພາຍໃນ ຫຼື GDP ແລະ ໃນປີ 2020 ໜີ້ສິນຂອງປະເທດລາວແມ່ນ 13.3 ຕື້ໂດລາ, ກວມເອົາ73%ຂອງລວມຍອດມູນຄ່າຜະລິດຕະພັນພາຍໃນ, ອີງຕາມຂໍ້ມູນຈາກທະນາຄານໂລກ. ຄ່າເງິນກີບຫຼຸດລົງ ກໍຄືໝາຍເຖິງເງິນເຟີ້ ແລະ ໜີ້ສິນຂອງປະເທດລາວມະຫາສານ ໄດ້ເພີ່ມຄວາມສ່ຽງທີ່ຈະຈ່າຍໜີ້ຄືນບໍ່ໄດ້. ໃນຂະນະທີ່ມີການຈຳກັດອັດຕາແລກປ່ຽນເງິນຕາຕ່າງປະເທດ ເປັນສິ່ງທີ່ທ້າທາຍສຳລັບລາວໃນການໃຊ້ໜີ້. ທ່ານ ບຸນໂຈມ ອຸບົນປະເສີດ ອະດີດລັດຖະມົນຕີກະຊວງການເງິນ ໄດ້ກ່າວຢູ່ໃນກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາແຫ່ງຊາດຊຸດທີ 9 ຫຼື ກອງປະຊຸມສະພາໃນວັນທີ 20 ມິຖຸນາ 2022 ຕອນໜຶ່ງວ່າ ໃນປີ 2010 ເຮົາໃຊ້ໜີ້ຕ່າງປະເທດບໍ່ເກີນ 160 ລ້ານໂດລາສະຫະລັດ. ປົກກະຕິ ລາຍຮັບພາຍໃນພວກເຮົາສາມາດປະຄັບປະຄອງໄດ້, ແຕ່ພວກເຮົາກະທົບແຮງເລີ່ມປີ 2019 ຂຶ້ນມານີ້ແມ່ນ 1,200 ລ້ານໂດລາຕໍ່ປີ, ມາຮອດປີ 2022 ນີ້ລະແມ່ນ 1,400 ລ້ານສະຫະລັດຕໍ່ປີ, ສະເພາະໃຊ້ໜີ້ຕ່າງປະເທດ. ປະເທດລາວຕ້ອງຂຸດຄົ້ນບໍ່ແຮ່ທຳມະຊາດເພື່ອໃຊ້ໜີ້. ທ່ານ ບຸນໂຈມ ອຸບົນປະເສີດ ອະດີດລັດຖະມົນຕີກະຊວງການເງິນ ໄດ້ກ່າວຢູ່ໃນກອງປະຊຸມສະພາໃນວັນທີ 20 ມິຖຸນາ ວ່າ ເຈົ້າໜີ້ຕ່າງປະເທດບໍ່ວ່າແຕ່ຝ່າຍໃດ ມັນຖາມເຮົານີ້ວ່າ ເຈົ້າຈະເອົາຫຍັງມາຊຳລະ ໃນກໍລະນີເລື່ອນຊຳລະໃຫ້? ກະປີນັ້ນຈະເອົາຫຍັງມາຊຳລະ? ອັນນັ້ນແມ່ນຄຳເຈາະຈີ້ມທີ່ເຂົາເຈົ້າຢາກໄດ້ນຳເຮົາທີ່ສຸດ. ສຳລັບໜີ້ສິນຕ່າງປະເທດນີ້ ກະແຫຼ່ງລາຍຮັບພວກເຮົາຈະຊອກຄົ້ນນີ້ ແມ່ນສ່ວນໃຫຍ່ມາຈາກແຮ່ທາດນີ້ແຫຼະເປັນພື້ນຖານ. ແຕ່ປີ 2021 ເປັນຕົ້ນມາ ປະເທດລາວຍັງມີເງິນເຟີ້ຢ່າງຕໍ່ເນື່ອງ ຈົນລັດຖະບານຕ້ອງໄດ້ອອກພັນທະບັດຈຳໜ່າຍໃຫ້ຄົນລາວ ເພື່ອເອົາເງິນມາໃຊ້ຈ່າຍ. ໜີ້ສິນສາທາລະນະສູງຂຶ້ນເຮັດໃຫ້ເກີດບັນຫາຄວາມສ່ຽງໃນລະບົບທະນາຄານ ແລະ ເຮັດໃຫ້ເກີດບັນຫາຄວາມບໍ່ແນ່ນອນໃນຄ່າເງິນຕາຕ່າງປະເທດ. ຂໍ້ມູນຂອງທະນາຄານໂລກໄດ້ລະບຸວ່າ ລາຄາອາຫານສູງຂຶ້ນ 39% ອະທິບາຍ ໝາຍຄວາມວ່າ ຈາກແຕ່ກ່ອນເຮົາໄປຊື້ອາຫານຢູ່ຕະຫຼາດຄັ້ງໜຶ່ງ 100,000 ກີບ, ແຕ່ປັດຈຸບັນເຮົາຕ້ອງຊື້ອາຫານ 139,000 ກີບ. ໃນຂະນະທີ່ລາຄານ້ຳມັນສູງຂຶ້ນ 58% ໂດຍສະເລ່ຍ. ອະທິບາຍ, ແຕ່ກ່ອນເຮົາໃສ່ນ້ຳມັນ 100,000 ກີບຕໍ່ຄັ້ງ, ແຕ່ປັດຈຸບັນເຮົາຕ້ອງໃສ່ນ້ຳມັນ 158,000 ກີບຕໍ່ຄັ້ງ. ຄະນະຜູ້ແທນກອງທຶນການເງິນລະຫວ່າງປະເທດ ຫຼື IMF ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ລະຫວ່າງວັນທີ 26 ມົກກະລາ ຫາ ວັນທີ 8 ກຸມພາ 2023 ນີ້ ເພື່ອປະເມີນເສດຖະກິດມະຫາພາກຂອງປະເທດລາວປະຈຳປີ 2022 ຕາມພັນທະຂອງປະເທດສະມາຊິກກອງທຶນການເງິນລະຫວ່າງປະເທດ. ຄະນະຜູ້ແທນກອງທຶນການເງິນລະຫວ່າງປະເທດເຫັນວ່າປະເທດລາວຈະຕ້ອງເນັ້ນໜັກທີ່ຈະແກ້ໄຂບັນຫາຕ່າງໆໃຫ້ເປັນຮູບປະທຳຫຼາຍຂຶ້ນ, ທັງການພັດທະນາເສດຖະກິດ, ການເງິນພາກລັດ, ນະໂຍບາຍເງິນຕາ, ອັດຕາເງິນເຟີ້ ແລະ ອັດຕາແລກປ່ຽນ. ອີງຕາມຂໍ້ມູນຈາກທະນາຄານແຫ່ງ ສປປ ລາວ, ອັດຕາເງິນເຟີ້ໃນປີ 2022 ທີ່ຜ່ານມາ, ເດືອນມົກກະລາ ອັດຕາເງິນເຟີ້ຢູ່ທີ່ 6.25%, ເດືອນກຸມພາ ອັດຕາເງິນເຟີ້ 7.31%, ເດືອນມີນາ 8.54%, ເດືອນເມສາ 9.86%, ເດືອນພຶດສະພາ 12.81%, ເດືອນມິຖຸນາ 23.61%, ເດືອນກໍລະກະດາ 25.62%, ເດືອນສິງຫາ 30.1%, ເດືອນກັນຍາ 34.05%, ເດືອນຕຸລາ 36.75%, ເດືອນພຶສຈິກາ 38.46%, ເດືອນທັນວາ 39.27%. ສ່ວນວ່າໃນເດືອນມົກກະລາ 2023 ອັດຕາເງິນເຟີ້ຢູ່ທີ່ 40.30%. ປະຊາຊົນທີ່ປະສົບບັນຫາຄ່າຄອງຊີບແພງທີ່ສູງຂຶ້ນ ໃນຂະນະທີ່ລາຍຮັບຂອງເຂົາເຈົ້າກໍຍັງບໍ່ສູງຕາມອັດຕາເງິນເຟີ້. ອັດຕາເງິນເຟີ້ສູງຫຼາຍ ແລະ ເຮັດໃຫ້ລາຄາອາຫານໃນປະເທດລາວແພງຫຼາຍທີ່ສຸດໃນຮອບ 20 ປີ ອັນເປັນຜົນມາຈາກເງິນເຟີ້ ແລະ ລາຄາສິນຄ້າຢູ່ຕະຫຼາດໂລກສູງຂຶ້ນ. ປະຊາຊົນທ່ານໜຶ່ງໃຫ້ສຳພາດຕໍ່ເອເຊຍເສລີໃນເດືອນມົກກະລາທີ່ຜ່ານມາວ່າ, ໝີ່ໄວໆ ສາມຫໍ່ 10,000 ກີບ, ຈາກແຕ່ກ່ອນສາມຫໍ່ 5,000 ກີບ, ມັນກະຂຶ້ນເປັນເຄິ່ງ ທົບເຄິ່ງພຸ້ນແຫຼະ. ແຕ່ກ່ອນໄຂ່ໄກ່ສາມໜ່ວຍ 5,000 ກີບ, ໜ່ວຍລະ 1,000 ກວ່າກີບນີ້ແຫຼະ. ແຕ່ດຽວນີ້ມັນກະຖືກໜ່ວຍໜຶ່ງ 3,000 ກີບ, ບາງຮ້ານກະສາມໜ່ວຍ 10,000 ກີບ. ຕອນນີ້ຊີ້ນງົວເບີໜຶ່ງ ລາຄາ 125,000 ກີບ ຢູ່ຕະຫຼາດໂພນສະຫວ່າງ ນະຄອນຫຼວງວຽງຈັນ. ແຕ່ກ່ອນໂຄວິດ-19 ລະບາດ ລາຄາ 70,000 ກີບ. ຊີ້ນໄກ່ແຕ່ກ່ອນກິໂລໜຶ່ງ 30,000 ກີບ ຫຼື 35,000 ກີບ, ແຕ່ດຽວນີ້ 75,000 ກີບ. ເຂົ້າໜຽວເບີໜຶ່ງລາຄາ 185,000 ກີບ ເຖິງ 200,000 ກີບຕໍ່ໝື່ນ, ຈາກແຕ່ກ່ອນໝື່ນໜຶ່ງມີລາຄາພຽງແຕ່ 100,000 ກີບເທົ່ານັ້ນ. ພໍ່ແມ່ພີ່ນ້ອງໄດ້ຟັງເນາະ, ແຕ່ວ່າເຮົາກໍໄດ້ຟັງຢູ່ໃນຄະນະທັງສາມ. ອັນນີ້ໂຕທີໜຶ່ງ ແລະ ໂຕທີສອງມານີ້ ເຮົາຊິມາເວົ້າເຖິງ ເພື່ອເວົ້າເຖິງ ກໍເປັນຕາອີດູກູນາແດ່ ແລ້ວກໍເປັນຕາສົງສານ ກໍເລື່ອງເປັນຈັ່ງໃດພາກັນໄປຍິງຊ້ອມ ຍິງປືນຄົກນີ້ນະ ຍາຍຈັນສີເລີຍ ພາກັນໄປຍິງປືນຄົກຢູ່ແຂວງສາລະວັນນີ້ນະ ແລ້ວກໍເຮັດໃຫ້ປືນຄົກແຕກໃສ່ທະຫານຕາຍ. ທັງໝົດພວກທີ່ໄປຝຶກຊ້ອມມັນກໍມີຫຼາຍຄົນເດ້ ແຕ່ວ່ານາຍຮ້ອຍໂທຮ້ອຍຕີເພິ່ນຕາຍສອງຄົນ. ມັນເປັນອີ່ຫຍັງ? ອັນນີ້ເຮົາກໍ ອັນມັນສະແດງວ່າການຝຶກຫັດທະຫານເພິ່ນນີ້ ມັນໄດ້ຜົນບໍ່ ຫຼືວ່າຜູ້ທີ່ໄປຝຶກຫັດບໍ່ມີການເບິ່ງແຍງຢ່າງໃກ້ຊິດ ຫຼືວ່າພວກທີ່ໄປຝຶກຫັດນີ້ບໍ່ມີຄວາມຮູ້ໃນການໃຊ້ອາວຸດແບບໃໝ່. ອັນນີ້ພວກເຮົາກໍມີວິທະຍຸ RFA ຈະໃຫ້ຟັງ. ແລະ ໂຕທີສາມ ກະທູ້ທີສາມນີ້ ເພາະວ່າໃນປັດຈຸບັນນີ້ກະພວກເຮົາ ທ່ານ ແນນ ສຸນດາລາ ຜູ້ທີ່ຮັບຜິດຊອບເລື່ອງການເມືອງຢູ່ໃນ 10 ປະເທດເອເຊຍນີ້ ເພິ່ນກໍບໍ່ໄດ້ມາຮ່ວມ ເພິ່ນໄດ້ຕິດຂັດ ໄດ້ພາຄອບຄົວໄປວຽກທຸລະ. ສະນັ້ນ ຢູ່ໃນການຄົ້ນຄວ້າ ເພິ່ນກໍໄດ້ສົ່ງຂ່າວມາໃຫ້ຂ້າພະເຈົ້າເປັນຜູ້ອອກລາຍການແທນ ເລື່ອງການປ່ຽນແປງ ຫຼືວ່າອັບເດດ ເລື່ອງມັນເກີດຢູ່ໃນ 10 ປະເທດເອເຊຍນີ້ ມັນມີຫຍັງເກີດຂຶ້ນ. ແລະ ໂຕທີສີ່ນີ້ ທຸກຄົນກໍເຂົ້າໃຈວ່າ ສົງຄາມຮຸກຮານຂອງຣັດເຊຍຕໍ່ປະເທດຢູເຄຣນນີ້ ມັນໄດ້ກາຍເປັນເດືອນໜຶ່ງແລ້ວ ເດືອນໜຶ່ງກັບສາມມື້ແລ້ວເດ້ ຍາຍຈັນສີ ເດືອນໜຶ່ງກັບສາມມື້ ໝາຍຄວາມວ່າ 365 ວັນ ຈະມາບວກກັບສາມມື້ ມັນເປັນ 368 369 ວັນແລ້ວ. ດຽວນີ້ເທົ່າຣັດເຊຍເຮັດຫຍັງກໍບໍ່ໄດ້ ຢູ່ຕຶງໆແລ້ວ. ຊຶ່ງວ່ານັກວິຊາການຕ່າງໆໄດ້ຄົ້ນພົບເບິ່ງຄວາມເກັ່ງກ້າສາມາດຂອງທະຫານຢູເຄຣນ ແລະ ຄວາມສາມັກຄີຂອງໂລກປະຊາທິປະໄຕນີ້ ເຮັດໃຫ້ຣັດເຊຍນີ້ຢູ່ໃນຖານະຮັບໃນປັດຈຸບັນນີ້. ຂ້າພະເຈົ້າຄິດວ່າ ຄືອັນນີ້ທ່ານຄຳແພງເພິ່ນຊິໄດ້ມາປະເມີນຜົນກ່ຽວແກ່ການໄປຢ້ຽມຢາມຂອງທ່ານບິເດັນ ທ່ານປະທານາທິບໍດີຂອງສະຫະລັດອາເມລິກາ. ອັນນີ້ຕົວທີໜຶ່ງ ແລະ ຕົວທີສອງມານີ້ ເຮົາຈະມາປະເມີນເຖິງວ່າ ພວກເຈັກແດງນີ້ ເກີດອອກຮ້ອນອອກລົນ ຈະວ່າຢາກຊອກຫາໜ້າຫາຕາບໍ່ ຫຼືວ່າຈະ ມັນມີສອງເຫດການເກີດຂຶ້ນເດີ ອາຈານສີ. ເຫດເກີດ ເຈັກແດງນີ້ກໍຢາກມາສະເໜີ 12 ຂໍ້ເຈລະຈາ. ມື້ນີ້ອີກກໍມີພວກຊາອຸດີອາຣາເບຍນີ້ເຂົ້າໄປພົບ ເຂົ້າໄປປະເທດຢູເຄຣນພຸ້ນເດ້ ໄປພົບທ່ານເຊເລັນສກີ ເພື່ອຫຍັງອີກ ເຫັນບໍ່? ມັນມີຫຼາຍເຫດຜົນ ອັນນີ້ເຮົາຈະມາລົມ ແລະ ຈັ່ງວ່າຍາຍຄຳແພ້ວເພິ່ນຈະໄດ້ຮັບຜິດຊອບເລື່ອງນີ້. ອັນນັ້ນເຮົາກັບມາຢູ່ໃນກະທູ້ຕົວທີໜຶ່ງເນາະ. ເມື່ອທ່ານໄດ້ຟັງ ເມື່ອທ່ານໄດ້ຟັງວິທະຍຸ RFA ນະ ຢູ່ໃນ RFA ກ່ຽວແກ່ກັບເລື່ອງເສດຖະກິດຂອງລາວນີ້ນະ ໝາຍຄວາມວ່າດຽວນີ້ນີ້ ການກູ້ຢືມເງິນຄຳນີ້ ມັນພຸ່ງຂຶ້ນຈຳເພດານເລີຍນະ ຍາຍຈັນສີເອີຍ ມັນຈຳເພດານແລ້ວ. ບັດນີ້ບັດຊັບສົມບັດຢູ່ໃນປະເທດນີ້ ຈະຂາຍເອົາເງິນຄຳມາໃຊ້ໜີ້ໃຫ້ມັນທັນເວລານີ້ ມັນເປັນໄປບໍ່ໄດ້ແລ້ວ. ເຮົາມາເບິ່ງຢູ່ໃນຄູ່ມື້ນີ້ ມັນຍ້ອນເຫດຜົນຫຍັງ? ສະນັ້ນ ຢູ່ໃນວິທະຍຸ RFA ນີ້ ເພິ່ນໄດ້ເວົ້າຈັ່ງຊີ້ເດີ ຍາຍຈັນ ໃຫ້ເກັບກຳ ຍາຍຈັນສີເກັບກຳໄດ້ຢູ່ໃນນີ້. ຄຳເວົ້າຂອງນັກທຸລະກິດເພິ່ນໄດ້ເວົ້າວ່ານີ້ ມັນໝາຍຄວາມວ່າເພິ່ນໃຊ້ໜີ້ນີ້ ມັນເປັນໄປບໍ່ໄດ້ດອກ ເພາະວ່າມັນສູງພໍແຮງແລ້ວ. ຜູ້ນີ້ເພິ່ນເວົ້ານີ້. ບັດນີ້ໂຕທີສອງມາອີກ ນັກທຸລະກິດຜູ້ທີສອງນີ້ ເພິ່ນໄດ້ກ່າວວ່າຢູ່ໃນມື້ວັນທີ 17 ເດືອນ 2 ນີ້ວ່າ 80 ເປີເຊັນ ໃນເມື່ອ GDP ມັນ GDP ເຈົ້າຕິດໜີ້ຮອດ 80 ເປີເຊັນແລ້ວ ເຈົ້າຍັງໃຊ້ບໍ່ລອດ. ດຽວນີ້ນີ້ ໝາຍຄວາມວ່າການຕິດໜີ້ເຈົ້າມັນຂຶ້ນຮອດ 100 ເປີເຊັນແລ້ວ. ເຮັດຈັ່ງໃດຈຶ່ງຊິໄປລອດ? ເຫັນບໍ່? ຄຳວ່າ ຄຳໝາຍຕົວນີ້ມັນມີຄວາມໝາຍເດ້. ຄືເພິ່ນໄດ້ເວົ້າອີກວ່າ ຢູ່ໃນນີ້ ຂ້າພະເຈົ້າໄດ້ມາເກັບກຳຢູ່ວິທະຍຸ RFA ນີ້ ໃຫ້ທ່ານທັງສອງຟັງ. ໃນປີ 2021 ປະເທດລາວນີ້ຕິດໜີ້ 14.5 ຕື້ໂດລາ, ໝາຍຄວາມວ່າ 14.5 ບິລຽນໂດລາ ຢູ່ໃນປີ 2021 ເດ້. ກວມເຖິງ 89 ເປີເຊັນຂອງລວມຍອດມູນຄ່າຜະລິດຕະພັນໃນ GDP ຂອງ GDP. ບັດມາປີ 2020 ນີ້ ເຈົ້າຕິດໜີ້ເຂົາມີພຽງແຕ່ 13.3 ຕື້ ໝາຍຄວາມວ່າ 13.3 ບິລຽນໂດລາ. ມັນກວມເຂົ້າຢູ່ໃນ GDP ນີ້ 73 ເປີເຊັນແລ້ວ ຂອງລວມຍອດມູນຄ່າຜະລິດພາຍໃນ. ເຫັນບໍ່? ໂຕນີ້ນີ້ ບັດນີ້ມັນຂຶ້ນຮອດ 100 ເປີເຊັນນະ. ຕິດໜີ້ເຈົ້ານີ້ມັນຂຶ້ນຮອດ 16 17 ບິລຽນນີ້ ບໍ່ມີໃຜຮູ້ຈັກໄດ້ຢູ່ໃນປັດຈຸບັນນີ້. ຍ້ອນເຫດຜົນດັ່ງກ່າວນີ້ແຫຼະ ຈັ່ງວ່າຄວາມເຫັນເລື່ອງການໃຊ້ຈ່າຍ ຫຼື ການປົກປິດ ຫຼື ການບໍລິຫານທີ່ບໍ່ມີຄວາມຫຼັກຄວາມຮູ້ມາໄດ້ 47 ປີ, ຜົນທີ່ມັນໄດ້ຮັບນີ້ ມັນໄດ້ຟູຂຶ້ນມາເຖິງໜ້ານ້ຳຢູ່ໃນປັດຈຸບັນນີ້. ເອົາ ຢາກຂໍເຊີນຍາຍຈັນສີເພິ່ນ ໃນນາມນັກວິຊາການເພິ່ນ ມີຄວາມຄິດຄວາມເຫັນແນວໃດ ແລະ ຈະເອົາໜີ້ສິນນີ້ຝາກຝັງໃຫ້ພໍ່ແມ່ພີ່ນ້ອງ. ມັນເຖິງເວລາແລ້ວບໍ່ ຈະໃຫ້ພວກດັ່ງກ່າວນີ້ປົກຄອງບ້ານເມືອງໄປ? ໜີ້ມັນກອງຂຶ້ນເຕັມຄໍຫອຍແລ້ວ. ຂໍເຊີນຍາຍຈັນສີເຮົາ ຂໍຂອບໃຈ. ເອົາ ຂອບໃຈທ່ານເຄືອບເນາະ. ກ່ອນອື່ນກະຖາມສະບາຍດີທ່ານເຄືອບ ຫຼວງພໍ່ຈັນ ແລ້ວກະທ່ານຄຳແພ້ວ ລັດຖະມະນີ. ສະບາຍດີເພື່ອນສະມາຊິກອົງການຮ່ວມລາວ ແລະ ປະຊາທິປະໄຕ. ສະບາຍດີອັນພີ່ນ້ອງລາວຢູ່ທົ່ວມຸມໂລກນີ້ ໂດຍສະເພາະກະຢູ່ພາຍໃນປະເທດລາວພຸ້ນລະ. ພວກເຮົາອົງການຮ່ວມລາວ ເປັນອົງການໜຶ່ງທີ່ວ່າຮວບຮວມທຸກໆອົງການທີ່ເປັນພາຄີຂອງອົງການຮ່ວມລາວນີ້ ເຂົ້າມາເຮັດວຽກຮ່ວມກັນ ເພື່ອເຮັດວຽກເພື່ອປະເທດຊາດບ້ານເມືອງ ເພື່ອຕໍ່ຕ້ານການລຸກລານ ຫຼືວ່າການສໍ້ການໂກງຂອງພັກຄອມມິວນິດຢູ່ໃນລາວປັດຈຸບັນນີ້. ແລ້ວກໍພວກເຮົາກໍມາເວົ້າເລື່ອງນີ້ເນາະ ເລື່ອງເສດຖະກິດ ເລື່ອງຫຍັງ ເພິ່ນລົ້ມລະລາຍແມ່ນຫຍັງ ແປວ່າຕິດໜີ້ຕິດສິນເຂົາເຈົ້າ 100 ເປີເຊັນແລ້ວ. ເຮັດວິທີໃດຈະຫາວິທີແກ້ໄຂ ແລ້ວກໍຕິດໜີ້ຕິດສິນທະນາຄານແຫ່ງຊາດບໍ ທະນາຄານໂລກບໍ ທະນາຄານຈີນບໍ ໝົດທຸກໆວິທີທາງ ແລ້ວກໍການສຳປະທານບໍ່ແຮ່ ບໍ່ເງິນ ບໍ່ຄຳ ເຂື່ອນຕ່າງໆຫັ້ນ ກໍສຳປະທານເກືອບໝົດປະເທດແລ້ວ. ປັດຈຸບັນນີ້ກໍຍັງຂາດເຂີນເງິນ ຍັງຕິດໜີ້ເຂົາຢູ່. ເງິນຈຳນວນນັ້ນ ອັນພັກລັດ ຫຼືວ່າຜູ້ນຳ ອັນເພິ່ນເອົາໄປໃຊ້ຈ່າຍເປັນຫຍັງນັ້ນ ຄືບໍ່ວ່າເອົາມາສ້າງສາພັດທະນາປະເທດ ແລ້ວກໍໃຊ້ໜີ້ໃຊ້ສິນເຂົາເຈົ້າ? ເພາະວ່າເງິນຄຳໂຕນີ້ ແປວ່າສຳປະທານບໍ່ແຮ່ ບໍ່ເງິນ ບໍ່ຄຳ ແລ້ວກໍຕົ້ນໄມ້ຕ່າງໆໃນປະເທດລາວຫັ້ນ ມັນໃກ້ຈະໝົດແລ້ວ. ແມ່ນພາກັນເອົາເງິນໄປຢູ່ໃສ? ເອົາເຂົ້າກະເປົາຂອງພັກຂອງລັດ ແລ້ວກໍເລີຍບໍ່ເອົາໄປໃສໝົດ. ມັນຄືບໍ່ເອົາມາສ້າງ ໃຊ້ໜີ້ໃຊ້ສິນ ແລ້ວກໍສ້າງອັນວ່າໜີ້ສ້າງສິນໃຫ້ປະຊາຊົນ? ອັນນີ້ມັນຊິເຮັດແນວໃດໄດ້? ຖ້າວ່າໃນຂັ້ນຕໍ່ໄປ ອາດບໍ່ດົນ ເປັນໜີ້ເຂົາເຈົ້າ ເຂົາເຈົ້າກໍມາທວງທ້າວເອົາທຸກມື້ທຸກວັນນີ້ ມັນກໍໃຊ້ໜີ້ໃຊ້ສິນບໍ່ໄດ້. ເຮັດວິທີໃດຈະໃຊ້ໜີ້ໃຊ້ສິນນີ້? ທາງອົງການໂຮມລາວເຮົາມີວິທີແກ້ໜີ້ແກ້ສິນໃຫ້ພັກລາວ ອັນປະຊາຊົນລາວຢູ່ພາຍໃນປະເທດ ໃນປະເທດລາວຫັ້ນ. ຖ້າວ່າພວກທ່ານພໍໃຈແລ້ວ ກໍລົ້ມລະລາຍຫັ້ນ ແປວ່າລົ້ມລະລາຍແລ້ວກໍປ່ຽນການປົກຄອງ ແລ້ວບໍ່ຮັບເອົາການສັນຍາການຫຍັງຕ່າງໆຫັ້ນ ແປວ່າລົ້ມລະລາຍແລ້ວ ປ່ຽນລະບອບການປົກຄອງ. ຖ້າພວກທ່ານບໍ່ຍອມເຮັດຈັ່ງຊັ້ນແລ້ວ ຂໍໃຫ້ພວກທ່ານ ເງິນຈຳນວນທີ່ພວກທ່ານໄປປັນກັນ ແບ່ງສັນປັນສ່ວນນັ້ນ ເອົາດຶງກັບຄືນມາເປັນເງິນກອງກາງຂອງປະເທດ ມາໃຊ້ໜີ້ໃຊ້ສິນກໍອາດຈະພຽງພໍ ເພາະວ່າເງິນທີ່ພັກລັດທີ່ສໍ້ໂກງໄປຫັ້ນ ມັນເປັນຈຳນວນມະຫາສານແລ້ວ. ຖ້າວ່າຢາກໃຫ້ໜີ້ສິນຜ່ານພົ້ນໄປ ໃຫ້ພວກທ່ານລົ້ມລະລາຍ ແລ້ວກໍປ່ຽນລະບອບການປົກຄອງໃໝ່ ລະບຽບມາສູ່ເສລີປະຊາທິປະໄຕ. ພວກຜູ້ນຳຢູ່ປັດຈຸບັນນີ້ຢາກໄປປະເທດໃດ ຫຼືຢາກໄປລີ້ຢູ່ໃສກໍສຸດແລ້ວແຕ່ພວກທ່ານ ໃຫ້ຍົກໃຫ້ປະຊາຊົນນັ້ນເປັນເຈົ້າຂອງປະເທດ ມາປົກຄອງປະເທດ. ອັນນີ້ຂ້າພະເຈົ້າວ່າໜີ້ສິນນັ້ນຈະໝົດໄປໃນທັນທີຫັ້ນໂລດ ເພາະວ່າຖ້າພວກທ່ານປ່ຽນໄດ້ ຍົກໃຫ້ປະຊາຊົນເປັນເຈົ້າຂອງແຜ່ນດິນ ແລ້ວກໍເປັນຜູ້ປົກຄອງໃນຂັ້ນຕໍ່ໆໄປ. ອັນນີ້ຂ້າພະເຈົ້າເຫັນດີແນວນັ້ນ ຖ້າວ່າເຮັດໄດ້ ມັນເປັນການດີຕໍ່ປະເທດຊາດຂອງພວກທ່ານທີ່ຢູ່ປັດຈຸບັນນີ້ເນາະ. ເອົາ ຂໍຂອບໃຈ. ໄມໂຄ. ເອົາ ຂໍໂທດ ແມ່ນລະ ຍາຍຈັນສີ ຂໍຂອບໃຈທີ່ສຸດ. ແມ່ນລະ ເຮົາກໍເວົ້າໄປມາດົນແລ້ວ ຄັນຊິເວົ້າເຖິງຄວາມຜິດພາດ ຫຼືວ່າຄວາມເປ້ຍລ່ອຍຂອງລັດຖະບານ ຫຼືວ່າຄວາມບໍ່ມີສາມາດຂອງລັດຖະບານ ຂອງພວກປົກຄອງແບບພັກດຽວນີ້ນະ 47 ປີນີ້ນະ ເຮົາເວົ້າມານີ້ມັນຫຼາຍປີລ້ຽນແລ້ວ ເຫັນບໍ່? ເວົ້າແລ້ວກໍບໍ່ຟັງ ເພາະວ່າເຂົາກໍເຮັດຕາມຮູເຂົາຫັ້ນແຫຼະ ເພາະວ່າຄວາມສາມາດມັນມີເທົ່ານັ້ນເດ້ ຍາຍຈັນສີເອີຍ ເຫັນບໍ່? ດຽວນີ້ນີ້ໜີ້ສິນມັນເພີ່ມຂຶ້ນຮອດ ມັນຮອດ 100% ຂອງ GDP ແລ້ວ. ການຈະແກ້ໄຂ ຈະຫາເງິນມາໃຊ້ໜີ້ນີ້ ຕາມນັກວິຊາການຕ່າງໆ ເຂົາເບິ່ງນີ້ມັນເປັນໄປບໍ່ໄດ້ແລ້ວ. ສະນັ້ນນີ້ພວກເຂົາ ພວກສາກົນເຂົາເບິ່ງຄືພວກ IMF ບໍ ແລ້ວກໍຄືພວກ World Bank ບໍ ພວກ ADB ນີ້ ເຂົາຮູ້ຈັກແລ້ວວ່າເຈົ້າເບິດຄວາມສາມາດ ເພາະວ່າເຂົາອ່ານໄດ້ເດ້ ເພາະວ່າເງິນນີ້ເຈົ້າບໍ່ສາມາດໃຊ້ທັນເວລາໄດ້ ເງິນເຂົ້າປະເທດເຈົ້າ ເຈົ້າກໍບໍ່ໄດ້ ເຫັນບໍ່? ໂຕນີ້ນີ້ໄດ໋ ຄັນວ່າເງິນເຂົ້າປະເທດເພິ່ນນີ້ນະ ມັນມີໂຕໃດໃນທາງເຂົ້າປະເທດ? ເພິ່ນກໍວ່າເພິ່ນມີບໍ່ເງິນບໍ່ຄຳ ມີພູ ແຕ່ຢູ່ໃນນີ້ເພິ່ນບໍ່ໄດ້ລາຍງານເດ້ ການຂຸດບໍ່ເອົາເຂົ້າເປັນລາຍໄດ້ນີ້ ເຈົ້າຂຸດບໍ່ນີ້ເຈົ້າໄດ້ເດືອນໜຶ່ງເທົ່າໃດ ໄດ້ປີໜຶ່ງເທົ່າໃດ ເຈົ້າບໍ່ໄດ້ເວົ້າ ຂາຍຫຼາຍປານໃດ. ມັນນີ້ເລື່ອງຕັດພູຜາປ່າໄມ້ນີ້ບໍ່ໄດ້ມີລາຍງານຢູ່ໃນເລື່ອງເສດຖະກິດນີ້ເດີ. ອັນນີ້ແມ່ນການປິດບັງຂອງພັກປະຊາຊົນປະຕິວັດລາວ. ສະນັ້ນແຫຼະເຮົາຈຶ່ງເວົ້າວ່າ ຄືທ່ານຈັນສີ ມະນີວັນເວົ້າແຫຼະ ມັນບໍ່ມີທາງແກ້ໄດ້. ຄັນເຈົ້າຢາກແກ້ໄດ້ນີ້ນະ ເພາະວ່າເຈົ້າຕ້ອງປ່ຽນລະບອບການປົກຄອງ. ໂຕນີ້ຂ້າພະເຈົ້າເຫັນດີທີ່ສຸດ. ເຈົ້າຕ້ອງປ່ຽນລະບອບ. ຄັນເຈົ້າປ່ຽນລະບອບການປົກຄອງນະ ແມ່ນພວກໂລກທີ່ມີເງິນ ພວກໂລກປະຊາທິປະໄຕນີ້ເດ້ ເຂົາຈະມາຊົດຊ່ອຍເອົາເຈົ້າ. ເຫັນບໍ່? ເຂົາຈະມາຊົດຊ່ອຍເອົາເຈົ້າເດ້ ອ້າຍຄຳແພວເອີຍ. ແຕ່ວ່າຄັນເຂົາມາຊົດຊ່ອຍ ເຂົາມັນຊິມີຫຍັງ ເງິນເຈົ້າຕິດໜີ້ເຂົາສ່ຳນີ້ນີ້ນະ. ເຈົ້າເບິ່ງຢູ່ໃນສົງຄາມຢູເຄຣນຊະ ເບິ່ງສະຫະລັດເພິ່ນເອົາໄປຊ່ອຍ 121 ບິລຽນ. ອັນນີ້ເຈົ້າຕິດໜີ້ເຂົາມີພຽງແຕ່ເທົ່າໃດ 14 13 14 ບິລຽນ ເຫັນບໍ່? ແຕ່ວ່າເຮົາກໍມີວິທີແກ້. ໂລກປະຊາທິປະໄຕເຂົາຢາກເຫັນແຕ່ວ່າການຕັດສິນໃຈຂອງປະຊາຊົນລາວນີ້ຄວນເຮັດແນວໃດໃນປັດຈຸບັນ. ເອົາ ຈັ່ງວ່າຂໍເຊີນຍາຍຄຳແພວເພິ່ນມີຄວາມຄິດຄວາມເຫັນເບິ່ງກ່ຽວກັບເລື່ອງເສດຖະກິດນີ້. ຄົນລາວນີ້ມັນເຕັມຄໍຫອຍແລ້ວເດ້ ດຽວນີ້ເຂົ້າຂາດແລງແກງຂາດໝໍ້ແລ້ວ ແລ້ວກໍຊິປ່ຽນລັດຖະບານໃໝ່ອີກ ແລ້ວກໍເພິ່ນວ່າຊິມາແກ້ໄຂເລື່ອງການສໍ້ລາດບັງຫຼວງ ຊິມາແກ້ໄຂເລື່ອງເງິນເຟີ້ ມັນເປັນໄປບໍ່ໄດ້ລະ. ເງິນເຟີ້ນີ້ຢູ່ອີງຕາມວິທະຍຸ IFM ເງິນເຟີ້ຄູ່ມື້ນີ້ມັນແລ່ນຂຶ້ນ 40.3 ເປີເຊັນເດ້. ໂດລາໜຶ່ງນີ້ເທົ່າກັບ 20,000 ກີບ. ດຽວນີ້ຄົນນີ້ທີ່ຖືກແຕະຕ້ອງແມ່ນພວກຂ້າລາຊະການຊັ້ນສູງນະ ພວກນາຍຄູນາຍໝໍ ພວກທີ່ວ່າຫາກິນນີ້ແບບແຕ່ເງິນເດືອນນີ້ ຮູ້ສຶກແຫຼະວ່າຖືກມີການກົດດັນ. ເອົາ ຂໍເຊີນທ່ານຄຳແພວເພິ່ນມີຄວາມຄິດຄວາມເຫັນນຳ. ຂໍຂອບໃຈ. ຂໍຂອບໃຈກັບທ່ານເຄືອບເນາະ. ກ່ອນອື່ນເບິດກໍຂໍຖາມສະບາຍດີທ່ານພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ຕ່າງປະເທດທີ່ຮັບຟັງຢູ່ທາງບ້ານເນາະ ແລະ ກໍຂໍຖາມສະບາຍດີທ່ານຈັນສີ ສະບາຍດີ ມະນີວັນ ແລະ ກໍຜູ້ຮັບຄະນະກຳມະການນຳພາຂອງອົງການພູມລາວ ແລະ ກະຖາມສະບາຍດີທ່ານເຄືອບ ສະບາຍດີ ປະທານຄະນະກຳມະການບໍລິຫານປົກຄອງສູນກາງອົງການພູມລາວ ທີ່ທຳໜ້າທີ່ເປັນຜູ້ຈັດລາຍການໃນມື້ນີ້. ກ່ຽວກັບເລື່ອງ ຂ້າພະເຈົ້າເອງ ຄຳແພວ ລັດຖະມະນີເນາະ ກະເປັນຕົວແທນຂອງອົງການໂຮມລາວຢູ່ປະເທດອົດສະຕຣາລີ ແລະ ກະມີໜ້າທີ່ຮັບຜິດຊອບເປັນເລຂາຂອງມູນນິທິລາວລ້ານຊ້າງ ສາຂາທົ່ວໂລກວ່າຊັ້ນຊະ. ແລະ ຂ້າພະເຈົ້າເອງກະໄດ້ມາອອກຂ່າວຮ່ວມກັບທະນາຄານປັນຍາທີ່ຈັດຂຶ້ນໃນມື້ນີ້ ເຫັນບໍ່? ແລ້ວຕໍ່ໄປນີ້ກະໝາຍເຖິງວ່າ ຊິມາວິພາກວິຈານກ່ຽວກັບເລື່ອງເສດຖະກິດພາຍໃນປະເທດເນາະ. ກ່ຽວກັບເລື່ອງເສດຖະກິດຢູ່ພາຍໃນລາວເດີ ພາຍໃນປະເທດລາວ ໄທເຮົາກະເອົາມາເວົ້າມາວິພາກວິຈານກັນຫຼາຍຄັ້ງຫຼາຍຫົນແລ້ວ ວ່າຊັ້ນຊະໄປ. ມັນກະບໍ່ມີຫຍັງປ່ຽນແປງ ວ່າຊັ້ນຊະໄປ ເຫັນບໍ່? ແລະ ມາຊຸດນີ້ນີ້ກະໝາຍເຖິງວ່າມັນກະມີຂ່າວອອກມາໃໝ່ ໝາຍເຖິງວ່າບັນຫາໜີ້ສິນຂອງລາວນີ້ ເຫັນບໍ່? ແທນທີ່ມັນຊິຫຼຸດລົງ ແລ້ວກາຍມາເພີ່ມຂຶ້ນອີກ 100 ເປີເຊັນ ວ່າຊັ້ນຊະ ເຫັນບໍ່? ຄັນຊິເວົ້າແລ້ວ ໝາຍເຖິງວ່າເວລານີ້ປະຊາຊົນລາວໃນທົ່ວປະເທດ ແມ່ນຈົກຕາກັນກິນແລ້ວ ວ່າຊັ້ນຊະໄປ ເຫັນບໍ່ຫັ້ນນະ? ອັນນີ້ເຮົາເຫັນຈັ່ງຊັ້ນ ເຫັນບໍ່ຫັ້ນນະ? ແລະ ເປັນຫຍັງມັນຈັ່ງມີສະພາບເສດຖະກິດແບບນີ້ ເຫັນບໍ່ຫັ້ນນະ? ແທ້ເຮົາກໍເຂົ້າໃຈແລ້ວວ່າ ໝາຍເຖິງວ່າການປົກຄອງປະເທດລາວຜ່ານມາ 47 ປີຫັ້ນນະ ແມ່ນປົກຄອງແບບພັກດຽວ ກຳອຳນາດຢູ່ໃນລາວ ບໍ່ມີຝ່າຍຄ້ານ ເຫັນບໍ່? ພວກກຳອຳນາດຢາກເຮັດຈັ່ງໃດກໍເຮັດໄປ ວ່າຊັ້ນຊະ. ອັນນີ້ກໍຖືວ່າເປັນບັນຫາສຳຄັນ ເຫັນບໍ່? ອັນນີ້ໃຊ່ ບັນຫາສຳຄັນ ໄທເຮົາກໍໄດ້ທັກທ້ວງໄປແລ້ວ ກ່ຽວກັບເລື່ອງການບໍລິຫານປະເທດ ການນຳພາປະເທດຫັ້ນ ມັນກໍຕ້ອງເຮັດໃຫ້ມັນຖືກລະບົບຂອງສາກົນ ກໍຄືກັນ ກໍຕ້ອງໃຫ້ມີຝ່າຍຄ້ານ. ຖ້າບໍ່ມີຝ່າຍຄ້ານ ໝາຍເຖິງວ່າພວກກຳອຳນາດຢູ່ໃນລາວ ພວກເຂົາເຈົ້າລວມຫົວກັນ ເຫັນບໍ່? ເວລານັ້ນເຂົາຢາກເຮັດຈັ່ງໃດກໍເຮັດໄດ້ ວ່າຊັ້ນຊະ. ປະຊາຊົນກໍໝາຍເຖິງວ່າບໍ່ມີສິດປາກເວົ້າ ບໍ່ມີສິດຖຽງ ເຖິງວ່າມີສິດປາກເວົ້າ ໂຕ ກະແປວ່າຕໍ່ວ່າຕໍ່ຂານ ກັບປະຊາຊົນເຫຼົ່ານັ້ນກໍຖືກມີບັນຫາ ເຫັນບໍ່? ຈັບເຂົ້າຄຸກ ຫຼືວ່າຫາຍຕົວໄປ. ອັນນີ້ນີ້ແມ່ນສະພາບຢູ່ໃນເມືອງລາວເຮົາ ເຫັນບໍ່? ເລື່ອງເສດຖະກິດ ເລື່ອງໜີ້ສິນຢູ່ໃນເມືອງລາວນີ້ ປັດຈຸບັນນີ້ເຖິງ 100 ເປີເຊັນແລ້ວ 100 ເປີເຊັນແລ້ວ ວ່າຊັ້ນຊະ. ແລະ ໝາຍເຖິງວ່າເຮົາມາເບິ່ງແລ້ວ ແປວ່າແກ້ໄຂບໍ່ໄດ້. ການທີ່ວ່າປະເທດຢູ່ໄດ້ຊຸມື້ນີ້ ກໍໝາຍເຖິງວ່າຍ້ອນຈີນ ໝາຍເຖິງວ່າແບບທີ່ວ່າໃຫ້ການທີ່ວ່າແມ່ນຫຍັງ ອັນ ບໍ່ທວງໜີ້ ວ່າຊັ້ນຊະໄປ ເຫັນບໍ່? ຖ້າວ່າທວງຫັ້ນນະ ກໍບໍ່ມີເງິນໃຫ້ ວ່າຊັ້ນຊະ. ຄັນຊິເວົ້າງ່າຍໆ ໝາຍເຖິງວ່າຈີນກໍຕ້ອງການເມືອງລາວ ເພື່ອໃຫ້ ຢາກໃຫ້ໃຊ້ເມືອງລາວເປັນປະເທດຜ່ານ ວ່າຊັ້ນຊະ. ອັນນີ້ນີ້ມັນເປັນຈັ່ງຊັ້ນ. ເພາະສະນັ້ນແນວໃດກໍຕາມ ຖ້າວ່າເວົ້າຈັ່ງຊີ້ວ່າຈີນນີ້ຊິຍົກເລີກບໍ່ ກ່ຽວກັບໜີ້ສິນ ນ້ອງບໍ່ຍົກເລີກ ແຕ່ເວລານີ້ນີ້ໝາຍເຖິງວ່າຂ້ອຍກໍໂຍະຍານໃຫ້ໄປແບບນີ້ ວ່າຊັ້ນຊະ ເຫັນບໍ່? ແລ້ວບັນຫາຢູ່ເມືອງລາວ ອັນທີ່ວ່າມັນບໍ່ມີເງິນ ບໍ່ມີເສດຖະກິດທີ່ວ່າມັນບໍ່ໄປບໍ່ມາ ຍ້ອນຫຍັງ? ກໍຍ້ອນວ່າການສໍ້ລາດບັງຫຼວງຂອງພັກແລະລັດຫັ້ນແຫຼະ ວ່າຊັ້ນຊະ ເຫັນບໍ່ຫັ້ນນະ? ໝາຍເຖິງວ່າເຈົ້າກໍສໍ້ ຂ້ອຍກໍສໍ້ ວ່າຊັ້ນຊະ ເຈົ້າກໍກິນ ຂ້ອຍກໍກິນ ເຫັນບໍ່? ບໍ່ມີໃຜປະທ້ວງໄດ້ ບໍ່ມີໃຜວ່າຕໍ່ວ່າຕໍ່ຂານໄດ້ ເຫັນບໍ່? ອັນນີ້ນີ້ໝາຍເຖິງວ່າເຮົາເຫັນແຕ່ວ່າຄະນະນຳພາຂອງພັກແລະລັດນັ້ນ ແຕ່ລະຄົນມີເຮືອນ ມີລົດ ມີລາງ ແລ້ວກໍມີເງິນຝາກທະນາຄານ ແລ້ວກໍສົ່ງລູກໄປຮຽນຕ່າງປະເທດ ເຮົາກໍເຫັນນະ ເຫັນບໍ່? ຄົນເຫຼົ່ານີ້ເຂົາໄດ້ເງິນມາແຕ່ໃສ? ກໍແມ່ນການສໍ້ລາດບັງຫຼວງຫັ້ນລະ ວ່າຊັ້ນຊະ. ອັນນີ້ເຮົາເຫັນກັບຕາ. ບາດນີ້ເລື່ອງເສດຖະກິດຂອງເມືອງລາວ ແຕ່ກ່ອນເຮົາກໍອາໄສກ່ຽວກັບເລື່ອງການທ່ອງທ່ຽວ ເຫັນບໍ່? ເມື່ອເວລາປັດຈຸບັນນີ້ ນັບຈາກໂລກໂຄວິດມັນລະເບີດລະບາດຂຶ້ນມາ ແລ້ວກະບັນຫາການທ່ອງທ່ຽວຢູ່ໃນເມືອງລາວມັນກະມີບັນຫາວ່າຊັ້ນຊະ ຄົນບໍ່ເຂົ້າປະເທດ ເຫັນບໍ່? ກະເຮັດໃຫ້ລາຍໄດ້ບໍ່ມີວ່າຊັ້ນຊະ ເຫັນບໍ່? ເພາະສະນັ້ນ ປັດຈຸບັນນີ້ ຄັນຊິເວົ້າປະເທດລາວເຮົານີ້ ກາຍເປັນແດນສະຫວັນຂອງປະຊາຊົນຈີນ ແລະ ແກ້ວແລ້ວ. ອັນນີ້ນີ້ເຮົາຕ້ອງຮັບຮູ້ ເຫັນບໍ່? ເພາະວ່າປະຊາຊົນເຫຼົ່ານີ້ເຂົ້າມາຢູ່ເມືອງລາວ ແປວ່າສະບາຍ ສະໜຸກສະບາຍວ່າຊັ້ນຊະໄປ ເຫັນບໍ່? ເຂົາຢາກເຮັດຈັ່ງໃດເຂົາກໍໄດ້ທັງນັ້ນ ເຫັນບໍ່? ແຕ່ວ່າປະຊາຊົນລາວກາຍເປັນທາດວ່າຊັ້ນຊະໄປ ເຫັນບໍ່? ພາຍໃຕ້ການປົກຄອງຂອງພັກແລະລັດ 47 ປີຜ່ານມາ ເຫັນບໍ່? ທີນີ້ເຮົາເຫັນວ່າເລື່ອງເສດຖະກິດຢູ່ໃນເມືອງລາວຫັ້ນນະ ສະເພາະເລື່ອງສິນຄ້ານີ້ນະ ເຫັນບໍ່? ສິນຄ້າລາວສົ່ງໄປຈີນ ຫຼືວ່າສິນຄ້າຈີນສົ່ງເຂົ້າລາວ ເຫັນບໍ່? ຜູ້ທີ່ຮັບຜິດຊອບຄວບຄຸມການສົ່ງ ຫຼືວ່າການເຂົ້າຫັ້ນນະ ຕາມຂ້າພະເຈົ້າຮູ້ ຂ້າພະເຈົ້າຕິດຕາມ ຄົງບໍ່ແມ່ນຄົນລາວ ຄົງແມ່ນແຕ່ຈີນໝົດ ວ່າຊັ້ນຊະ ເຫັນບໍ່ຫັ້ນນະ? ໝາຍເຖິງວ່າລະຄົມລາຄາ ຊິໄປຂາຍຢູ່ໃນເມືອງຈີນ ກໍແມ່ນພວກນີ້ຕີລາຄາເບິດ ຫຼືວ່າສິນຄ້າເຈັກເຂົ້າມາເມືອງລາວ ກໍແມ່ນພວກນີ້ຕີລາຄາເບິດ ເຫັນບໍ່? ອັນນີ້ແຫຼະເຮັດໃຫ້ບັນຫາເສດຖະກິດຂອງລາວ ມັນບໍ່ມີທາງອອກ ວ່າຊັ້ນຊະ ເຫັນບໍ່? ຄັນຊິເວົ້າເຈັກຄຸມໝົດ ວ່າຊັ້ນຊະໄປ ເຫັນບໍ່? ບໍ່ເວົ້າຊະ ລົດໄຟຄວາມເລວສູງ ບໍ່ເວົ້າວ່າຊັ້ນຊະ ອັນນັ້ນເຈັກມັນຄຸມໄປ 100% ລະ ວ່າຊັ້ນຊະ ເຫັນ. ແຕ່ສະເພາະເສດຖະກິດນີ້ ເຮົາເຫັນວ່າ ບໍ່ແມ່ນແຕ່ສະເພາະເມືອງລາວເດີ ການຂະຫຍາຍຕົວກ່ຽວກັບເລື່ອງເສດຖະກິດເຈັກນີ້ເຂົ້າມາ ບໍ່ແມ່ນຈາກສະເພາະເມືອງລາວ ມັນກໍເຂົ້າໄປເມືອງໄທຄືກັນ ເຫັນບໍ່? ໄດ້ເຂົ້າໄປທົ່ວເອເຊຍ ເຫັນບໍ່? ບັນຫາເສດຖະກິດຂອງເຈັກນີ້ ເພາະວ່າເມື່ອເວລາສິນຄ້າເຂົາສົ່ງເຂົ້າເມືອງລາວ ເຂົາສົ່ງ ແມ່ນຄົນເຈັກເອງເປັນຜູ້ກຳກັບ ເຫັນບໍ່? ແມ່ນຄົນເຈັກເອງເປັນຜູ້ເຮັດບັນຊີຂາຍວ່າຊັ້ນຊະໄປ ເຫັນບໍ່? ລາຍການຂາຍວ່າຊັ້ນຊະ ເຫັນບໍ່? ໂດຍສະເພາະຄືຢູ່ເມືອງລາວຈັ່ງຊີ້ ຍົກຕົວຢ່າງຄືໂຮງສີລາວຈັ່ງຊີ້ ເຫັນບໍ່? ໂຮງສີລາວແຕ່ກ່ອນມັນກໍມີເດ້ ທຸກບ້ານທຸກເມືອງວ່າຊັ້ນຊະ. ເມື່ອເວລາມັນມີໂຮງສີຢູ່ໃນເມືອງລາວຫຼາຍໆແຫ່ງນະ ເຈັກກໍຕັ້ງໂຮງສີໃໝ່ຂຶ້ນມາວ່າຊັ້ນຊະໄປ. ໂຮງສີເຈັກນີ້ເຂົ້າມາ ເມື່ອຈັດຕັ້ງຂຶ້ນມາແລ້ວ ກໍໝາຍເຖິງວ່າ ການໃຫ້ລາຄາ ມັນກໍໝາຍເຖິງວ່າ ເຈັກໃຫ້ລາຄາຕ່ຳກວ່າໂຮງສີຂອງຄົນລາວ ເຫັນບໍ່? ເຫັນບໍ່? ເຮັດໃຫ້ລາຄາຂອງລາຄາໂຮງສີລາວຫັ້ນສູງກວ່າເຈັກ ເຫັນບໍ່? ຄົນທົ່ວໄປມັນກໍໄປນິຍົມໄປເຮັດນຳເຈັກ ເຫັນບໍ່? ເຫັນບໍ່? ເວົ້າລວມແລ້ວນະ ສະເພາະແຕ່ໂຮງສີເດີ ພາກສ່ວນອື່ນໆກໍເຊັ່ນດຽວກັນ ເຫັນບໍ່? ເພາະສະນັ້ນ ເມື່ອເວລາຄົນລາວທີ່ເປັນພໍ່ຄ້າຊາວຂາຍຫັ້ນນະ ທີ່ເຄີຍຄ້າຂາຍມາຫັ້ນ ເຫັນບໍ່? ມີຢູ່ມີກິນມາຫັ້ນນະ ເມື່ອເວລາເຈັກເຂົ້າມາແລ້ວ ກໍໝາຍເຖິງວ່າເຈັກແກ້ວເຂົ້າມາແລ້ວ ກໍໝາຍເຖິງວ່າເຂົາເຈົ້າກໍເບິດຄວາມສາມາດໃນການທີ່ວ່າຊິປະກອບອາຊີບເລື່ອງນີ້ ເຫັນບໍ່? ເພາະວ່າເຮັດໄປກໍມັນກໍບໍ່ສູ້ເຈັກວ່າຊັ້ນຊະໄປ ເຫັນບໍ່? ຖ້າມັນເປັນຈັ່ງຊີ້ ແທນທີ່ລັດຖະບານຈະເອົາບັນຫານີ້ມາແກ້ໄຂ ລັດຖະບານກໍເຮັດຫຍັງບໍ່ໄດ້ ເພາະວ່າລັດຖະບານເອງກໍໝາຍເຖິງວ່າຮັບໃຊ້ຜົນປະໂຫຍດຂອງພວກນາຍທຶນເຈັກເຊັ່ນດຽວກັນ ແມ່ນບໍ່? ອັນນີ້ນີ້ຂ້າພະເຈົ້ານີ້ມອງເຫັນຈັ່ງຊັ້ນ. ເພາະສະນັ້ນເມືອງລາວເຮົາໃນປັດຈຸບັນ ກ່ຽວກັບເລື່ອງເສດຖະກິດນີ້ ຂ້າພະເຈົ້າຢາກວ່າ ເມື່ອຕົກຢູ່ໃນສະພາບນີ້ແຫຼະ ແປວ່າເຮັດຫຍັງບໍ່ໄດ້ວ່າຊັ້ນຊະ ເຫັນບໍ່? ເຮັດຫຍັງບໍ່ໄດ້ເດີ ອັນນີ້ເດີ ຂ້າພະເຈົ້າຢາກເວົ້າຊັ້ນເດີ. ນັບແຕ່ຄົນລາວນີ້ຢູ່ພາຍໃນປະເທດ ນັບແຕ່ຊິມີຄວາມທຸກຍາກແສນເຂັນໄປຕະຫຼອດວ່າຊັ້ນຊະ. ອັນນີ້ກ່ຽວກັບເລື່ອງພາກສ່ວນເສດຖະກິດ. ຍ້ອນຫຍັງ? ເພາະວ່າເສດຖະກິດຢູ່ໃນເມືອງລາວໝູນວຽນນີ້ ມັນບໍ່ແມ່ນລາວເປັນຜູ້ຮັບຜິດຊອບ ມັນບໍ່ແມ່ນລາວເປັນຜູ້ຈັດການ ມັນແມ່ນເຈັກ ເຫັນບໍ່? ອັນນີ້ສະພາບຢູ່ເມືອງລາວມັນເປັນຈັ່ງຊັ້ນ ເຫັນບໍ່? ຄົນລາວເຂົາເຫັນ ເຂົາຮູ້ ແຕ່ເຂົາບໍ່ຮູ້ຈັກວ່າຊິຈັດການກັນແບບໃດ ຊິເຮັດແບບໃດ ເຫັນບໍ່ ເຫັນບໍ່? ແຕ່ມັນກໍມີແນ່ນອນແຫຼະ ເມື່ອເວລາມັນມີບັນຫາເກີດຂຶ້ນຈັ່ງຊີ້ ຄົນມັນກໍເກີດຄວາມບໍ່ດີໃຈ ມັນກໍຕ້ອງອອກມາຕໍ່ວ່າຕໍ່ຂານຕໍ່ສູ້ ຄືເຮົາເຫັນປັດຈຸບັນ ເຫັນບໍ່? ແຕ່ຄິດວ່າ ແປວ່າບັນຫາເຊັ່ນນີ້ນີ້ ໝາຍເຖິງວ່າ ມັນກະຄືຂ້າພະເຈົ້າເວົ້າມານີ້ ມັນແກ້ໄຂບໍ່ໄດ້ ວ່າຊັ້ນຊະ ເຫັນບໍ່? ຕາບໃດພັກ ແລະ ລັດ ມັນຍັງຮັກສາປະເທດພາຍໃຕ້ການປົກຄອງຂອງພັກດຽວໄປນີ້ ຂ້າພະເຈົ້າຄິດວ່າມັນເຮັດຫຍັງບໍ່ໄດ້ ເຫັນບໍ່? ອັນນີ້ກ່ຽວກັບເລື່ອງເສດຖະກິດເນາະ. ຈາກນີ້ໄປກໍຂໍສົ່ງໃຫ້ທ່ານເຄືອເປັນ ຂໍຂອບໃຈນຳທ່ານຄຳແຜວ ທີ່ໃຫ້ຄວາມເຫັນວ່າ ດຽວນີ້ນີ້ນະ ບ້ານພໍ່ເມືອງແມ່ເຮົານີ້ນະ ແຜ່ນດິນລາວເຮົານີ້ນະ ມັນກາຍເປັນແດນສະຫວັນຂອງເຈັກ. ອັນນີ້ມັນຖືກຕ້ອງທີ່ສຸດແລ້ວ ຈັ່ງວ່າ ບາດນີ້ເຮົາຊິມາ ເພາະວ່າເປັນຫຍັງ? ເພາະວ່າພໍ່ແມ່ພີ່ນ້ອງທີ່ສົ່ງຂ່າວມາຫວ່າງທິດແລ້ວ ສອງທິດແລ້ວນີ້ ເພິ່ນວ່າເຈັກນີ້ເຂົາເຂົ້າມາແບບຜິດສັງເກດ. ພໍ່ແມ່ພີ່ນ້ອງເວົ້າວ່າ ມາທຸກຂອບແຄແຈຮົ້ວ ໄປໃສກໍເຫັນແຕ່ເຈັກເດນີ້ ເຫັນບໍ່? ໂຕນີ້ນີ້ ບາດນີ້ນີ້ ພວກເຖົ້າລັດຖະບານຜະເດັດການ ສປປ ລາວ ກໍຕື່ນເຕັ້ນ ເພາະວ່າເຂົາມາທ່ອງທ່ຽວ ເພາະວ່າເຂົາມາທ່ອງທ່ຽວວ່າຊິໄດ້ເງິນໄດ້ຄຳນຳເຂົາ ແຕ່ວ່າຢູ່ໃນນີ້ເດີ ຢ່າສູ່ຟ້າວດີໃຈ ເພິ່ນວ່າ ເຈົ້າຢ່າສູ່ຟ້າວດີໃຈ ເຈົ້າມາເບິ່ງໃນນີ້ນີ້ ເຈົ້າມາເບິ່ງສະພາບການຂອງເຈັກທີ່ມັນເຂົ້າມາລາວ ເຈັກມັນມີຫຼາຍຮູບແບບເດ້ ທ່ານຈັນສີ ມະນີວັນ ນີ້ ທ່ານຄຳແຜວ ມັນເຂົ້າມານີ້ ຕາມເຂົາເບິ່ງນີ້ ມັນມາຊອກຫາບ່ອນທຳມາຫາກິນ ມາຊອກຫາບ່ອນຢູ່ບ່ອນເຊົາເດ້ ແລະ ໂຕທີສອງນີ້ ມາຊອກຫາຊື້ດິນຊື້ດອນຂອງປະຊາຊົນນີ້ ເພາະວ່າມັນຮູ້ຈັກແລ້ວ ພື້ນແຜ່ນດິນລາວນີ້ຊິກາຍເປັນຂອງປະເທດເຈັກແລ້ວດຽວນີ້ ມັນມາສວຍໂອກາດໂລດ ມັນມາຊື້ແລ້ວດຽວນີ້ ປະຊາຊົນຢ້ານກົວຫຼາຍແລ້ວ ເຫັນບໍ່? ບາດນີ້ມັນສະແດງອອກຢູ່ບ່ອນວ່າບ່ອນໜຶ່ງເດີ ພວກເຮົາໄດ້ອອກລາຍການນຳອ້າຍຈັນສີ ມະນີວັນ ນຳທ່ານຄຳແຜວ ເຮົາໄດ້ອອກລາຍການ ເຫັນບໍ່? ຄືໃນກໍລະນີທີ່ມັນຖືກບີບຮັດນີ້ ທ້າວພູຄຳນີ້ນະ ທ້າວພູຄຳ ອ່ອນວອນສານີ້ນະ ຊຶ່ງເປັນເຈົ້າຂອງຕະຫຼາດພູຄຳຢູ່ແຂວງຊຽງຂວາງນີ້ນະ ລາວກໍເຮັດຂຶ້ນມາ ເອົາທຶນໂຕເອງຈົກຂຶ້ນມາ ໄດ້ເປັນຕົ້ນເປັນໂຕເດ້ ເປັນຕະຫຼາດຂອງຄົນລາວເດ້. ເມື່ອເຈັກມັນມາເຫັນໂອກາດວ່າຕະຫຼາດໂຕນີ້ມັນໄດ້ສ້າງລາຍໄດ້ໃຫ້ນາຍພູຄຳນີ້ຫຼວງຫຼາຍ ມັນກໍມາຊື້ພວກອຳນາດການປົກຄອງໂລດ. ເຫັນບໍ່? ບີບບັງຄັບໃຫ້ທ້າວພູຄຳນີ້ໂຕນໜີຈາກບິສເນັສ ຜົນສຸດທ້າຍແລ້ວກໍເອົາລູກຄ້າໄປໃຫ້ເຈັກ. ອັນນີ້ແຫຼະມັນສຳຄັນທີ່ສຸດ ຈັ່ງວ່າພໍ່ແມ່ພີ່ນ້ອງເອີຍ ບັດນີ້ເຮົາມາເວົ້າເຖິງນີ້ ສະຫຼຸບໂຕນີ້ນີ້ນະ ຍາຍຈັນສີ ໃຫ້ຈື່ໄວ້ວ່າ ຢູ່ໃນການກ່ອນທ້າວສອນໄຊຈະຍຶດອຳນາດຈາກນາຍົກພັນຄຳ ວິພາວັນນີ້ນະ ຂ້າພະເຈົ້າໄດ້ເຫັນຢູ່ໃນການລາຍງານຂອງວິທະຍຸ RFA ໂຕນີ້ ເພິ່ນໄດ້ເວົ້າວ່ານີ້ ເພາະວ່າພວກລັດຖະມົນຕີນາຍຄັງນີ້ ຜູ້ທີ່ສັດຊື່ຂໍ້ມູນ ຂ້າພະເຈົ້າຍ້ອງຍໍສັນລະເສີນເດີ ຂ້າພະເຈົ້າຍ້ອງຍໍສັນລະເສີນລັດຖະມົນຕີນາຍຄັງນີ້ ຜູ້ທີ່ໂປ່ງໃສກວ່າໝູ່ນີ້ແມ່ນທ່ານບຸນໂຈມ ອຸບົນປະເສີດນີ້ນະ. ເຈົ້າກໍເຫັນແຫຼະ ທ້າວນາຍຄັງຂອງທ້າວຈຸມາລີ ທ້າວອີ່ສັງ ຄຳພູເພັດ ກໍອັນນັ້ນແມ່ນລັກຂີ້ລັກ. ບັດນີ້ນາຍຄັງຂອງທ້າວບຸນຍັງ ກໍແມ່ນຫຼານຊາຍເພິ່ນ ທ້າວສົມດີ ດວງດີ ກໍແມ່ນນັກຂີ້ລັກ. ບັດມາເຫັນຮອດທ່ານບຸນໂຈມ ອຸບົນປະເສີດນີ້ ນຳມາໄດ້ລາຍງານໃນບົດເສດຖະກິດໂຕນີ້ນະ ຂ້າພະເຈົ້າກຳໄດ້ນີ້ ລາວມາໄດ້ລາຍງານລັດຖະມົນຕີກະຊວງການເງິນນີ້ ໄດ້ກ່າວໃນກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາແຫ່ງຊາດຊຸດທີ 9 ນີ້ນະ ທີ່ກອງປະຊຸມສະພາໃນມື້ວັນທີ 20 ມິຖຸນາ 2022 ແລະ ກໍກ່າວໃນຕອນໜຶ່ງວ່າ ໃນການໃຊ້ໜີ້ຢູ່ໃນປີ 2010 ຫັ້ນນະ ໃຊ້ໜີ້ຕ່າງປະເທດນີ້ມີແຕ່ 160 ລ້ານໂດລາຕໍ່ປີເດ້. ມັນກໍໄປໄດ້ ເສດຖະກິດເງິນກີບເຈົ້າກໍມີຄ່າ ເງິນກໍບໍ່ເຟີ້ ປະຊາຊົນກໍມີຢູ່ມີກິນ ໃນປີ 2010 ຫັ້ນເດ້ ເບິ່ງຢູ່ນະ ເຫັນບໍ່? ເມື່ອມາ 2010 ຫາ 2015 ນີ້ 2015 ຫາ 2020 ນີ້ 2015 ກໍແມ່ນທ້າວຈຸມາລີ ທ້າວສົມສະຫວາດ ແດງສະຫວັດ ກຳລັງຂາຍດິນດອນຕອນຫຍ້າໃຫ້ເຈັກແລ້ວຕອນນັ້ນນະ ແລ້ວກໍມາຮອດຕອນນີ້ນີ້ກໍແມ່ນທ້າວທອງລຸນເປັນນາຍົກ ແລ້ວກໍທ້າວບຸນຍັງເປັນປະທານ ໂຕນີ້ແຫຼະມັນເສຍຫາຍຫຼາຍ. ໂຕມາບາດນີ້ນີ້ ຢູ່ໃນປີ 2010 ນີ້ ເຈົ້າໃຊ້ໜີ້ກໍມີແຕ່ 160 ລ້ານຕໍ່ປີ. ບາດນີ້ມາຮອດປີ 2019 ນີ້ນະ ມາປີ 2019 ນີ້ ມັນຢູ່ໃນການນຳພາຂອງທ້າວຈຸມມາລີ ກຳລັງຂາຍເລື່ອງລົດຟອກລົດໄຟ ມັນເພີ່ມແລ່ນຂຶ້ນການໃຊ້ໜີ້ນີ້ ໝາຍຄວາມວ່າ 1,200 ລ້ານໂດລາຕໍ່ປີ. ເຫັນບໍ່? ບັດມາອີກ ປີ 2022 ນີ້ ມາເພີ່ມຂຶ້ນອີກນີ້ ເປັນ 89 ເປີເຊັນຂອງການຕິດໜີ້ GDP ນີ້ ມັນຈ່າຍໜີ້ເຂົານີ້ 1,400 ລ້ານຕໍ່ປີ ສະຫະລັດນີ້ ເຫັນບໍ່? ໂຕນີ້ແຫຼະຈັ່ງວ່າ ເມື່ອທ້າວນາຍົກ ເມື່ອນາຍຄັງບຸນໂຈມມາເວົ້າຄວາມຈິງ ຜົນສຸດທ້າຍກໍແມ່ນຫຍັງ? ກໍຕົກຕຳແໜ່ງ. ພານຄຳມາເວົ້າຄວາມຈິງເລື່ອງການເສຍນ້ຳມັນ 700 ລ້ານລິດ ກໍຕົກຕຳແໜ່ງ ເກີດມີການ ອັນນີ້ເຮົາຈຶ່ງຊິຈະໄດ້ມາວິໄຈຢູ່ໃນຂັ້ນຕໍ່ໄປເນາະ. ເຮົາກໍຫວັງວ່າພໍ່ແມ່ພີ່ນ້ອງຄົງເຂົ້າໃຈໃນໂຕນີ້. ບັດນີ້ຕໍ່ມາ ເຮົາມີຫຍັງເພີ່ມເຕີມບໍ່? ທ່ານຄຳແພ້ວ ມີຫຍັງບໍ່? ເພີ່ມກ່ຽວກັບເລື່ອງເສດຖະກິດນີ້ນະ. ຂໍເຊີນໂລດ ຂໍເຊີນ. ກ່ຽວກັບເລື່ອງຄົນລາວ ຂ້າພະເຈົ້າໄດ້ຟັງຂ່າວເດີ ຈາກເມືອງລາວເນາະ ແຕ່ຄິດວ່າໃນເຈັກທີ່ເຂົ້າມາທ່ຽວເມືອງລາວນີ້ນະ ເຫັນບໍ່ ເປັນຈຳນວນຫຼວງຫຼາຍ ຄິດວ່າຢາກໄດ້ເງິນ ຊິໄດ້ເງິນນຳເຂົາວ່າຊັ້ນຊະໄປ ເຫັນບໍ່ ມີຄວາມຫວັງຢາກໄດ້ເງິນນຳເຂົາວ່າຊັ້ນຊະໄປ ເຫັນບໍ່. ແຕ່ຄົນໄທກໍເຊັ່ນດຽວກັນວ່າຊັ້ນຊະໄປ. ແຕ່ຫາມາເບິ່ງສະພາບຄວາມເປັນຈິງແລ້ວ ບໍ່ມີຫຍັງໝົດວ່າຊັ້ນຊະ. ເປັນຫຍັງບໍ່ມີຫຍັງໝົດ? ແນ່ນອນ ເຈັກເຂົ້າມາເມືອງລາວ ເຈັກເຂົ້າມາເມືອງໄທຫຼວງຫຼາຍວ່າຊັ້ນຊະໄປໄດ໋. ແຕ່ວ່າເຂົາມີການຈັດຕັ້ງກັນ ເຫັນບໍ່? ເຈັກດ້ວຍກັນວ່າຊັ້ນຊະໄປ ເຫັນບໍ່? ໂດຍສະເພາະຄືຊິເຂົ້າມາລາວຈັ່ງຊີ້ ເຫັນບໍ່? ຂ້ອຍຊິໄປທ່ຽວໃສ ຊິໄປໃສ ຫຼືວ່າຊິນອນພັກເຊົາຢູ່ໃສ ເຫັນບໍ່? ແມ່ນພວກຄະນະຈັດຕັ້ງເຂົາເຈົ້າຕຽມການໄວ້ໝົດ ໂດຍສະເພາະໂຮງແຮມບໍ ທີ່ພັກບໍ ຫຼືວ່າລົດບັສບໍ ເຣສໂຕຣັງບໍ ແລະກະອື່ນໆວ່າຊັ້ນຊະ ເຫັນບໍ່? ແລະເງິນທີ່ເຈັກຈ່າຍໄປ ນັກທ່ອງທ່ຽວເຈັກທີ່ເຂົ້າມາລາວ ຈ່າຍໄປຫັ້ນນະ ມັນບໍ່ໄດ້ແມ່ນເຂົ້າໄປຖົງຄົນລາວ ກັບຄືນໄປເຂົ້າຖົງເຈັກຄືເກົ່າ ເຫັນບໍ່? ກະໝາຍເຖິງວ່າເຈັກເຂົ້າມາທ່ຽວປະເທດລາວນີ້ກະມາເບິ່ງເມືອງລາວ ໜຶ່ງກະຊື່ນຊົມຢູ່ໃນເມືອງລາວ ມີຄວາມສະຫງົບ ມີແນວນັ້ນແນວນີ້ຫຍັງຕ່າງ ເຂົາກະພໍໃຈມາ ເຫັນບໍ່? ແຕ່ວ່າເລື່ອງກ່ຽວກັບເລື່ອງລາຍໄດ້ຈາກການທ່ອງທ່ຽວຂອງເຈັກຢູ່ໃນເມືອງລາວ ເງິນສູນວ່າຊັ້ນຊະໄປວ່າ ເຫັນບໍ່? ເງິນທີ່ເຈັກພໍ່ຄ້າ ຫຼືວ່າບໍ່ແມ່ນພໍ່ຄ້າແຫຼະ ປະຊາຊົນເຈັກໆເຂົ້າມາທ່ຽວເມືອງລາວນີ້ ໝາຍເຖິງວ່າກັບໄປຫາພວກເຂົາເອງວ່າຊັ້ນຊະ. ອັນນີ້ຂ້າພະເຈົ້າເຫັນຈັ່ງຊັ້ນ. ເພາະສະນັ້ນເຮັດຈັ່ງໃດເສດຖະກິດເມືອງລາວມັນຊິໄປໄດ້? ເພາະວ່າໃນເບື້ອງຕົ້ນຂ້າພະເຈົ້າກໍເວົ້າວ່າ ລັດຖະບານລາວ ຫຼືພັກ ແລະ ລັດຫັ້ນນະ ກໍອາໄສເງິນຕ່າງປະເທດນີ້ເຂົ້າມາທ່ອງທ່ຽວຢູ່ໃນລາວ ແມ່ນບໍ່? ເມື່ອເວລາພຶດຕິການຂອງເຈັກເຂົາມີແຜນການຈັ່ງຊີ້ແລ້ວຫັ້ນນະ ເຂົາເຂົ້າເມືອງລາວກໍໝາຍເຖິງວ່າ ເຂົາກໍເກັບກຳເອົາເງິນເຂົາໄດ້ຄືນ ໂດຍທີ່ວ່າເຂົາມີການຈັດຕັ້ງແບບທີ່ຂ້າພະເຈົ້າເວົ້າມານີ້ແຫຼະ ເຫັນບໍ່? ບັນຫາໂຕນີ້ນີ້ ລັດຖະບານລາວນີ້ບໍ່ໄດ້ເອົາຫູຟັງ ແລະບໍ່ເອົາມາໄປສຶກສາແກ້ໄຂກັນວ່າຊັ້ນຊະ ເຫັນບໍ່? ປ່ອຍໃຫ້ເຈັກຫັ້ນມີອຳນາດ ມີອິດທິພົນໄປຄືເຮົາເຫັນທຸກວັນນະ ເຫັນບໍ່? ອັນນີ້ຂ້າພະເຈົ້າຢາກເພີ່ມຈັ່ງຊັ້ນເດີ. ຂໍຂອບໃຈນຳທ່ານຄຳແຜວເນາະ. ກໍຫຼາຍຄົນກໍເວົ້າຖືກແມ່ນຄວາມທ່ານຄຳແຜວ. ຫຼາຍຄົນນີ້ເວົ້າວ່ານີ້ ການມາຂອງເຈັກນີ້ມັນສັງເກດ ມັນມາຫຼາຍ ເພາະວ່າມັນບໍ່ຮູ້ຈັກວ່າດິນດອນຕອນຫຍ້າຂອງລາວນີ້ມັນອຸດົມສົມບູນ ມັນມາຕັ້ງຖິ່ນຖານໄດ້ ແລະພວກໜຶ່ງນີ້ຊິຫາທາງຂ້າມໄປເມືອງໄທ ຊິໄປຊອກຫາບ່ອນຢູ່ຕ່າງປະເທດ ພວກທີ່ມັນບໍ່ມັກການປົກຄອງແບບລັດທິສີຈິ້ນຜິງນີ້ແຫຼະ ຍາຍຈັນສີເອີຍເນາະ. ແຕ່ວ່າເຮົາກໍສະຫຼຸບມາໂຕນີ້ ຈະວ່າໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ແລະຕໍ່ໄປນີ້ພວກເຮົາຈັ່ງວ່າຢາກໃຫ້ທ່ານຈັນສີ ມະນີວັນ ເພາະວ່າເພິ່ນໄດ້ຜ່ານວິຊາທະຫານ ພວກເຮົາມີຄລິບຂອງ RFA ເອົາມາສາຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນນີ້ ເປັນຫຍັງເຮົາ ມື່ອວັນທີ 15 ກຸມພາ 2023 ທີ່ຜ່ານມາ ເກີດເຫດລູກປືນຄົກຂະໜາດ 60 ມມ ແຕກໃສ່ທະຫານລາວ ຂະນະທີ່ຊ້ອມຍິງລູກປືນແທ້ປະຈຳປີ ຢູ່ສະໜາມກອງຮ້ອຍ 101 ເຂດບ້ານກະປື ເມືອງທ່າແຕງ ແຂວງເຊກອງ ເຮັດໃຫ້ມີນາຍ ແລະ ພົນທະຫານເສຍຊີວິດ, ພິການ ແລະ ບາດເຈັບທັງໝົດຫົກຄົນ, ໃນນັ້ນເສຍຊີວິດຄາທີ່ສອງຄົນ ເປັນທະຫານຫົວໜ້າໝວດຊັ້ນຮ້ອຍໂທ ແລະ ເປັນທະຫານຮອງໝວດຊັ້ນຮ້ອຍຕີ, ມີທະຫານອາຊີບໜຶ່ງຄົນຂາຫັກໜຶ່ງເບື້ອງ ແລະ ທະຫານອາຊີບໄດ້ຮັບບາດເຈັບບໍ່ເຖິງຂັ້ນວິກິດອີກສາມຄົນ. ປັດຈຸບັນ ທະຫານອາຊີບທີ່ໄດ້ຮັບບາດເຈັບທັງໝົດສີ່ຄົນ ໄດ້ຮັບການປິ່ນປົວຢູ່ໂຮງໝໍ 106 ກອງທັບແຂວງຈຳປາສັກ, ສ່ວນນາຍທະຫານທີ່ເສຍຊີວິດ ແມ່ນໄດ້ເອົາສົບໄປປະກອບພິທີທາງສາສະໜາແລ້ວ. ອີງຕາມຄວາມເວົ້າຂອງເຈົ້າໜ້າທີ່ທີ່ກ່ຽວຂ້ອງຂັ້ນແຂວງ ຜູ້ຂໍສະຫງວນຊື່, ສຽງ ແລະ ຕຳແໜ່ງ ກ່າວຕໍ່ວິທະຍຸເອເຊຍເສລີ ໃນວັນທີ 20 ກຸມພາທີ່ຜ່ານມານັ້ນວ່າ, ທ່ານເວົ້າວ່າ ກອງຮ້ອຍ 101 ບ້ານກະປື ເມືອງທ່າແຕງ ເສຍຊີວິດສອງ, ພະນັກງານຂັ້ນອັນນັ້ນເດ້ ຊັ້ນຮ້ອຍໂທ ເປັນຫົວໜ້າໝວດ ກັບຮອງໝວດເສຍຊີວິດຫັ້ນນາ, ທະຫານອາຊີບນີ້ນາ ເຂົາເຈົ້າໄປຝຶກອົບຮົມປະຈຳປີຫັ້ນນາ, ເຈັບສີ່ຄົນ ໄດ້ສົ່ງໄປປິ່ນປົວຢູ່ໂຮງໝໍ 106 ພຸ້ນເດ້, ປືນຄົກແຕກໃສ່ ມັນຝຶກຢູ່ໃນພາກສະໜາມເດ້ ມັນລູກປືນແທ້ຫັ້ນນາ, ແຕ່ວ່າລູກປືນຫັ້ນແຫຼະ ມັນແຕກຢູ່ໃນຕີນຕັ້ງມັນນາ, ໄປຄາຢູ່ບ່ອນຕີນຕັ້ງມັນນາ. ທະຫານຫົວໜ້າໝວດທີ່ເສຍຊີວິດຄາທີ່ນັ້ນ ຢູ່ໃນຕຳແໜ່ງຜູ້ຄິດໄລ່ໄລຍະຄວາມໄກ, ຄວາມສູງໃຫ້ຕົກໃສ່ບ່ອນເປົ້າໝາຍ ຫຼື ຜູ້ຍິງປືນ, ສ່ວນທະຫານຮອງໝວດທີ່ເສຍຊີວິດຄາທີ່ນັ້ນ ຢູ່ໃນຕຳແໜ່ງປອດລູກປືນ, ສ່ວນທະຫານອາຊີບທີ່ໄດ້ຮັບບາດເຈັບ ຢູ່ໃນລັດສະໝີອ້ອມຂ້າງ ຂະນະທີ່ຝຶກຊ້ອມຍິງລູກປືນແທ້. ທາງດ້ານໂຮງໝໍ 106 ກອງທັບ ຢືນຢັນວ່າ ທະຫານທີ່ໄດ້ຮັບບາດເຈັບຈຳນວນສີ່ຄົນຢູ່ໂຮງໝໍ 106 ກອງທັບ ແລະ ພົ້ນຂີດອັນຕະລາຍທັງໝົດແລ້ວ, ສ່ວນທະຫານທີ່ຂາຫັກກໍໄດ້ອອກຈາກຫ້ອງ ICU ພາຍຫຼັງທີ່ຜ່າຕັດແລ້ວ. ດັ່ງເຈົ້າໜ້າທີ່ທີ່ກ່ຽວຂ້ອງຢູ່ໂຮງໝໍ 106 ກອງທັບ ກ່າວໃນມື້ດຽວກັນນີ້ວ່າ: ກໍປອດໄພໝົດແລ້ວ ອາການດີໝົດແລ້ວ ປົກກະຕິແລ້ວ ດີຂຶ້ນແລ້ວ ອອກຈາກ ICU ໝົດແລ້ວ. ສຳລັບເຫດການທີ່ເກີດຂຶ້ນລະຫວ່າງການຝຶກຊ້ອມໃຫຍ່ເພື່ອຍິງລູກປືນແທ້ປະຈຳປີນັ້ນ ແມ່ນວັນທີ 15 ເດືອນກຸມພາ 2023 ທະຫານທີ່ກ່ຽວຂ້ອງທັງໝົດໄດ້ຝຶກຊ້ອມຍິງລູກປືນແທ້ຂະໜາດ 60 ມມ ແລະ ຍິງໄປທັງໝົດຫ້າລູກແລ້ວ, ແຕ່ລູກທີຫົກພັດເກີດເຫດປືນຄົກແຕກໃສ່ທະຫານກຸ່ມດັ່ງກ່າວ. ໃນຄວາມເປັນຈິງແລ້ວ, ທະຫານທັງໝົດນີ້ເປັນທະຫານມືອາຊີບ ທີ່ມີການສະແດງຍິງລູກປືນຄົກຢູ່ຫຼາຍເຂດໃນຫຼາຍປີທີ່ຜ່ານມາ, ຈຶ່ງບໍ່ຮູ້ວ່າສາເຫດທີ່ລູກປືນຄົກແຕກໃສ່ມາຈາກອີ່ຫຍັງແທ້. ດັ່ງເຈົ້າໜ້າທີ່ທະຫານກອງຮ້ອຍ 101 ກ່າວໃນມື້ດຽວກັນນີ້ວ່າ: ມັນກະຍິງມາແລ້ວຫ້າລູກນະ ບາດນີ້ມາລະປອດລູກປືນເຂົ້າຫາ ມັນແຕກໂລດ ມັນແຕກຢູ່ໃນເລົ້າຂອງເພິ່ນເລີຍ ລູກ 60 ທຳມະດາລູກ 60 ເຮົານີ້ມັນຍິງມັນມີແກັບສົ່ງເນາະ ສົ່ງໄປແລ້ວມັນຕົກລົງມັນຈັ່ງແຕກ ອັນນີ້ມັນບໍ່ເປັນແນວນັ້ນ ມັນແຕກຢູ່ໃນເລົ້າຫັ້ນເລີຍ ຕອນປອນເຂົ້າຫັ້ນ ເຂົາກະວ່າເຄີຍເຮັດເຄີຍຍິງຢູ່ນະ ເຂົາວ່າ ເຂົາຍິງມາແລ້ວມື້ດຽວຫັ້ນກະຫ້າລູກແລ້ວເຂົາຍິງ ແຕ່ວ່າລູກສຸດທ້າຍນີ້ ມັນໄປພາດຈັ່ງຊັ້ນ. ກ່ຽວກັບເຫດການນີ້ ຊາວບ້ານນາງໜຶ່ງກໍກ່າວວ່າ ຕັ້ງແຕ່ຢູ່ບ້ານກະປືມາດົນກວ່າ 40 ປີ ກໍບໍ່ເຄີຍເຫັນເຫດການທະຫານເສຍຊີວິດຂະນະທີ່ຊ້ອມຍິງລູກປືນແທ້ປະຈຳປີຈັກເທື່ອ, ແຕ່ຕົກມາປີ 2023 ນີ້ ຖືເປັນປີທຳອິດທີ່ມີເຫດການດັ່ງກ່າວເກີດຂຶ້ນ ແລະ ທາງຊາວບ້ານພາຍໃນເຂດບ້ານກະປືກໍຮູ້ສຶກເສຍໃຈຕໍ່ເຫດການດັ່ງກ່າວ ຍ້ອນການເສຍຊີວິດ ແລະ ການບາດເຈັບ ມາຈາກການຝຶກຊ້ອມ ບໍ່ໄດ້ມາຈາກການສູ້ຮົບແທ້ ຈຶ່ງບໍ່ຄວນມີເຫດການນີ້ເກີດຂຶ້ນເລີຍ. ດັ່ງຊາວບ້ານຢູ່ບ້ານກະປື ເມືອງທ່າແຕງ ແຂວງເຊກອງ ກ່າວໃນມື້ດຽວກັນນີ້ວ່າ: ກະຕົກໃຈແດ່ເນາະ ແຕ່ເກີດມາກະບໍ່ເຄີຍໄດ້ຍິນຫັ້ນນະ ເຮົາກະໄປຊ້ອມນົກເດ້ ມັນກະລັງຫັ້ນແຫຼະ ແຕ່ວ່າເຮົາກະບໍ່ໄດ້ສົນໃຈ ບໍ່ຄິດວ່າມັນຊິເກີດອຸບັດຕິເຫດນະ ຂອງເຂົາຊ້ອມຍິງເດ້ ໃຫ້ມີຄວາມພ້ອມຕະຫຼອດ ແຕ່ລະປີຕ້ອງໄດ້ມີການຊ້ອມ ບໍ່ຢາກໃຫ້ເກີດຫັ້ນແຫຼະ ໃຜກະເສຍໃຈຫັ້ນແຫຼະໂຕນີ້ ເພາະວ່າເຮົາເປັນການຊ້ອມຊື່ໆ ບໍ່ແມ່ນຊິວ່າໄປສູ້ຮົບຫັ້ນນະ ມັນເກີດອຸບັດຕິເຫດແນວນີ້ກະເສຍໃຈຫັ້ນແຫຼະ. ຕໍ່ເຫດການການສູນເສຍໃນຄັ້ງນີ້ ພະແນກ ປກສ ປກສ ແຂວງເຊກອງ ກໍຈະເຮັດບົດລາຍງານໄປຍັງກະຊວງປ້ອງກັນປະເທດ ຫາກໄດ້ລາຍລະອຽດຂໍ້ມູນທີ່ຄັກແນ່ແລ້ວ, ແຕ່ພະແນກ ປກສ ປກສ ແຂວງເຊກອງ ບໍ່ສາມາດບອກໄດ້ວ່າ ປືນທີ່ແຕກນັ້ນເປັນປືນທີ່ຜະລິດ ແລະ ນຳເຂົ້າມາຈາກປະເທດໃດ. ສ່ວນການອະນຸເຄາະ ແລະ ປົວແປງຈິດໃຈແກ່ຄອບຄົວທະຫານທີ່ເສຍຊີວິດຂະນະທີ່ປະຕິບັດໜ້າທີ່ ຫຼື ທະຫານທີ່ໄດ້ຮັບບາດເຈັບຂະນະທີ່ປະຕິບັດໜ້າທີ່ ແມ່ນເປັນວຽກຂອງພະແນກສູ້ຮົບປະຈຳແຂວງເຊກອງ ເຊິ່ງປັດຈຸບັນຍັງຢູ່ລະຫວ່າງການຮິບໂຮມຂໍ້ມູນກ່ຽວກັບກໍລະນີນີ້ຢູ່, ອີງຕາມຂໍ້ມູນຈາກເຈົ້າໜ້າທີ່ ປກສ ປກສ ແຂວງເຊກອງ. ນອກຈາກນີ້, ເຫດການດັ່ງກ່າວຖືເປັນເຫດການທີ່ຊາວລາວຜູ້ໃຊ້ສື່ສັງຄົມອອນລາຍ ຄື ເຟສບຸກ ກໍໄດ້ໃຫ້ຄວາມສົນໃຈ, ໂດຍຄວາມຄິດເຫັນສ່ວນໃຫຍ່ເປັນໄປໃນທິດທາງດຽວກັນຄື ພາກັນສະແດງຄວາມເສຍໃຈຕໍ່ຄອບຄົວທີ່ມີນາຍ ແລະ ພົນທະຫານເສຍຊີວິດ ແລະ ໄດ້ຮັບບາດເຈັບຈາກເຫດການຄັ້ງນີ້. ເອົາມາໃຊ້ ມາໃຊ້ແຫຼະ ເພາະວ່າມັນສະແດງເຖິງວ່າ ຄວາມບໍ່ໄດ້ຝຶກຝົນ ຫຼືວ່າຄວາມໂງ່ຈ້າຂອງຝ່າຍທະຫານຂອງ ສປປ ລາວ ນີ້ນະ ມັນກະເຮັດໃຫ້ຄົນລາວເຮົາຕາຍຫັ້ນແຫຼະ ອາຈານຊີ. ຢູ່ໃນຄລິບໂຕນີ້ ຂ້າພະເຈົ້າສາຍຂຶ້ນນີ້ ເພິ່ນໄດ້ເວົ້າເຖິງວ່າລູກປືນຄົກແຕກໃສ່ທະຫານເສຍຊີວິດສອງຄົນຢູ່ເຊກອງ. ນີ້ຈັ່ງວ່າຢູ່ຟັງຢູ່ໃນວິທະຍຸ RFA ໂຕນີ້. ສະນັ້ນ ເມື່ອຍາຍຈັນສີໄດ້ຟັງ ແລ້ວກະຍາຍຈັນສີນີ້ເຄີຍເປັນນາຍທະຫານ ໄດ້ຜ່ານຊັ້ນນາຍທະຫານຂັ້ນສູງຫຼາຍຊັ້ນຂຶ້ນມາແລ້ວ. ເມື່ອມາເຫັນເພິ່ນການຊ້ອມລົບນີ້ນະ ເອົາປືນຄົກ 60 ມມ ມາຊ້ອມລົບ ເຮັດໃຫ້ພວກທະຫານ ພວກຮ້ອຍໂທເພິ່ນຕາຍສອງຄົນເດ້ ແລ້ວກໍພວກທະຫານທີ່ມາຝຶກຊ້ອມຫັ້ນ ແປວ່າຍິງອອກໄປລະຫ້າລູກ ລູກທີຫົກນີ້ມັນມາແຕກໃສ່ເພິ່ນ. ອັນນີ້ມັນມີບົດຮຽນຫຍັງ ຍາຍຈັນສີ ອັນເລື່ອງມັນທີ່ມັນເກີດຂຶ້ນໂຕນີ້ນີ້ ມັນເປັນຫຍັງຈັ່ງວ່າພວກນັກຝຶກຊ້ອມ ຢູ່ໃນພະລາຊະອານາຈັກລາວເຮົາມັນກໍມີບໍ່? ປືນ 60 ມມ ນີ້ ມັນໃຊ້ມາແຕ່ຢູ່ໃນສົງຄາມໂລກຄັ້ງທີສອງພຸ້ນນະ. ເອົາ ຂໍເຊີນຍາຍຈັນສີມີຄວາມເຫັນ. ຂໍຂອບໃຈທ່ານເຄືອບເນາະ. ອັນນີ້ກະເລື່ອງຢູ່ທາງພາກໃຕ້ ລູກປືນແຕກໃສ່ນາຍທະຫານ ແລ້ວກະໜ່ວຍຝຶກ ກຳລັງຝຶກຊ້ອມເພິ່ນນີ້ ແປວ່າມັນກະຂາດການອົບຮົມ ຫຼືວ່າຜູ້ນຳ ເປັນອາຈານສອນນະ ມັນກະຂາດຄຸນນະພາບ ມັນຍັງບໍ່ໄດ້ຮຽນ ບໍ່ໄດ້ຜ່ານການສຶກສາ. ວິທີໃດປືນຄົກ 60 ມມ ມັນຈຶ່ງຈະໄປແຕກໃສ່ອັນນັ້ນ ພົນທະຫານ ຫຼືວ່າຜູ້ນຳກຸ່ມໝູ່ ແລ້ວກໍຜູ້ນຳໝວດຢູ່ໃນເຂດນັ້ນ ມີຮ້ອຍໂທແດ່ ຮ້ອຍຕີແດ່ ແລ້ວກໍທະຫານປະຈຳການເພິ່ນນັ້ນ ເຈັບຫຼາຍຄົນ ແລ້ວກໍຕາຍສອງ ເສຍຊີວິດສອງຄົນ. ມັນກໍຍ້ອນວ່າການຝຶກຊ້ອມເຂົາເຈົ້າບໍ່ເບິ່ງຕາມນັ້ນ ບາງເທື່ອກໍລົງຜິດພາດ ພາດໄປແລ້ວ ເພາະວ່າອາຈານສອນນັ້ນ ເພິ່ນຈະເບິ່ງລູກນ້ອງຍິງປືນຫຼືບໍ່ຍິງ ແລ້ວກໍສຸດແລ້ວແຕ່ເພິ່ນແຫຼະ. ມັນເປັນຫຍັງຄ່ອຍແຕກໃສ່ອັນພວກເພິ່ນຕາຍຢູ່ຫັ້ນ? ມັນຍ້ອນເຫດວ່າລູກປືນ ຖ້າວ່າເຈົ້າເອົາທາງກົ້ນມັນໄປ ມັນກໍແກັບແຕກແລ້ວ ມັນກໍສົ່ງລູກປືນຂຶ້ນໄປ. ຖ້າເຈົ້າເອົາທາງຫົວລົງໄປ ມັນກໍແຕກໃສ່ໃນອັນຈຳນວນພວກເຈົ້າຢູ່ໃກ້ຫັ້ນແຫຼະ ມັນກໍຕາຍເປັນທຳນອງນັ້ນ. ເພາະວ່າຂ້າພະເຈົ້ານີ້ກໍເລື່ອງປືນນີ້ ຂ້າພະເຈົ້າເຄີຍຍິງແຕ່ 60 ຮອດ 100 106 ຂ້າພະເຈົ້າຮູ້ຈັກໝົດເລື່ອງປືນຄົກປືນຫຍັງນີ້. ຂ້າພະເຈົ້າໄດ້ຝຶກຢູ່ໂຮງຮຽນນາຍຮ້ອຍ ແລ້ວຂ້າພະເຈົ້າກໍໄດ້ຝຶກຫຼາຍເຕີບຫັ້ນແຫຼະ. ຄັນວ່າເລື່ອງອັນປືນອັນທະຫານກອງທັບບົກນີ້ກໍແປວ່າໄດ້ໃຊ້ຫຼາຍເຕີບ ການລົບ ການອັນຍິງ ການຊ້ອມຫຍັງຕ່າງໆຫັ້ນ. ແລ້ວກໍຖ້າວ່າການຝຶກຊ້ອມ ມັນກໍຄວາມຜິດພາດນຳອາຈານສອນ, ແຕ່ວ່າອາຈານສອນ ອາຈານນັ້ນສອນເພິ່ນຫັ້ນ ເລື່ອງປືນໂຕນີ້ມັນກໍເປັນປືນນ້ອຍໆນະ 60 ມມ ມັນບໍ່ໄດ້ໃຫຍ່. ແຕ່ວ່າຖ້າວ່າອາຈານສອນຫັ້ນ ເພິ່ນເບິ່ງ ແລ້ວກໍເບິ່ງລູກນ້ອງ ຫຼືວ່າແມ່ນຜູ້ໃດເປັນຜູ້ປ່ອນລູກປືນ ແລ້ວກໍມັນຕ້ອງມີຜູ້ໜຶ່ງແກະລູກປືນ ແລ້ວກໍສົ່ງລູກປືນໃຫ້ຜູ້ໜຶ່ງໄປຈັບຍິງລົງອັນໃສ່ກະບັ້ງຫັ້ນ ແລ້ວກໍກ່ອນຈະຍິງປືນນັ້ນ ມັນກໍຕ້ອງຕັ້ງຖານມັນໃຫ້ລຽບຮ້ອຍວ່າຈະຍິງໄປຈັກແມັດຈັກຫຼັກ. ປືນນີ້ມັນກໍໄປບໍ່ໄດ້ໄກດອກ ໄປປະມານກິໂລແມັດໜຶ່ງ ກິໂລແມັດປາຍນີ້ແຫຼະ. ແຕ່ວ່າເຈົ້າຊິຍິງໄປໃຫ້ມັນຕົກໃກ້ຕົກໄກປານໃດ ເຈົ້າກໍມີໄລຍະ ແລ້ວກໍໃສ່ມຸມຂອງມັນຢູ່ຫັ້ນແລ້ວ. ຫຼັງຈາກນັ້ນແລ້ວກໍກວດເບິ່ງແລ້ວ ເຈົ້າຄ່ອຍເລີ່ມ ອາຈານສອນ ຫຼືວ່ານາຍຄູທີ່ວ່າເປັນຜູ້ຝຶກຜູ້ຫຍັງ ລະຕ້ອງເບິ່ງໃກ້ຊິດລູກນ້ອງທີ່ວ່າເຂົາຈະໄປຍິງໄປປ່ອນລູກປືນລົງຫັ້ນ. ບາງເທື່ອລະຄວາມພາດພັ້ງຂອງບາງຄົນມັນກໍມີ ເພາະວ່າຄວາມຟັ່ງຄວາມຟ້າວຫັ້ນ. ອັນນີ້ມັນຈຶ່ງເປັນເຫດໃຫ້ເກີດມີລະເບີດຢູ່ກັບທີ່ກັບນັ້ນ ຖືກພົນທະຫານ ແລະກະນາຍ ອັນຜູ້ຝຶກ ນາຍຄູຝຶກຢູ່ໃນຫັ້ນ. ອັນນີ້ມັນກະ ຈັກເພິ່ນໄດ້ຮຽນຫຼືບໍ່ໄດ້ຮຽນ ອັນນີ້ເຮົາກໍບໍ່ຮູ້ນຳເພິ່ນເນາະ. ອັນນີ້ກໍມັນການຂາດຕົກບົກຜ່ອງຢູ່ໃນນັ້ນແຫຼະ. ແມ່ນອາຈານເພິ່ນຮຽນມາແຕ່ໃສ? ອາຈານຫວຽດນາມບໍ? ອາຈານເຈັກທີ່ວ່າມາສອນຍິງປືນຢູ່ຫັ້ນ ຮຽນມາ ມັນຄວາມຜິດພາດຂອງເພິ່ນເອງຫັ້ນແຫຼະ. ອັນນີ້ມັນຕາມຂ້າພະເຈົ້າໄດ້ສຶກສາ ແລ້ວກໍໄດ້ຮັບຮຽນຮູ້ມາເປັນແນວນັ້ນ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນສີ ມະນີວັນເນາະ. ແມ່ນຂ້າພະເຈົ້າເຫັນດີຫຼາຍເນາະ. ມັນເກີດເພາະວ່າເພິ່ນເອົາລູກປືນຄົກນີ້ ແທນທີ່ຂະນວນມັນຢູ່ທາງກົ້ນ ເພິ່ນໂດດປິ່ນຫົວລົງມາ. ອັນນີ້ກໍໃນຖານະ ອັນນີ້ຂໍຂອບໃຈ ແລະ ອັນນີ້ມີເຫດຜົນທີ່ສຸດ. ອັນນີ້ແມ່ນຄວາມຜິດພາດຂອງພວກສອງຮ້ອຍໂທ. ສອງຮ້ອຍໂທເພິ່ນຕາຍຄາທີ່ເດ້. ຜູ້ມາສອນພວກທະຫານນີ້ເຈັບໜັກ. ພ ພວກສີ່ຄົນນີ້ ເຫັນບໍ່? ບາດນີ້ເຮົາມາເບິ່ງ ອາດຈະເປັນໄປໄດ້ບໍ່ ຫຼືວ່າຄຸນນະພາບຂອງກະສຸນ ເວລາເພິ່ນຍິງຂຶ້ນມັນບໍ່ຂຶ້ນເດ້ຄຸນນະພາບ ເພາະວ່າກະສຸນນີ້ເຮັດຢູ່ຈາກເມືອງເຈັກນີ້ເດ້ ມັນບໍ່ມີຄຸນນະພາບ ມັນກໍແຕກຂຶ້ນຄາທີ່ ເຫັນບໍ່? ໂຕຫົວມັນນັ້ນ ໂຕຫົວມັນມີແກັບຢູ່ຫັ້ນ ເວລາຈະເອົາຫົວມັນລົງໄປໃສ່ ແກັບມັນແຕກຢູ່ຫັ້ນ ລູກປືນມັນກໍແຕກໄປ. ໂອ້ ແມ່ນແລ້ວເນາະໂຕນີ້. ບາດນີ້ເຮົາມາເວົ້າເຖິງດ້ານການເມືອງຊະ ທ່ານຄຳແພ້ວ. ເປັນຫຍັງເພິ່ນຈັ່ງຝຶກຊ້ອມທະຫານ ຄືວ່າ ສປປ ລາວ ເພິ່ນມີຄວາມອຸດົມສົມບູນ ມີຄວາມສຸກ ບໍ່ມີເສິກເສືອເໜືອໃຕ້ ເປັນຫຍັງເພິ່ນຈັ່ງຊ້ອມທະຫານ? ເອົາ ຂໍເຊີນທ່ານຄຳແພ້ວເຮົາມີຄວາມເຫັນຈັກໜ້ອຍ ຈັກ 2 ນາທີ. ອັນນີ້ມັນກະເຫັນແຈ້ງແລ້ວວ່າຊັ້ນຊະໄປ ເຫັນບໍ່? ເມືອງລາວເນາະ ວ່າກຳອຳນາດມາແຕ່ 1975 ມາເຖິງປັດຈຸບັນ ກໍພາຍໃຕ້ການນຳພາຂອງພັກ ແລະ ລັດເນາະ. ພັກ ແລະ ລັດນັ້ນກໍໝາຍເຖິງວ່າກໍເປັນເຄື່ອງມືໃຫ້ຫວຽດນາມ. ນອກຈາກຫວຽດນາມນີ້ກໍເປັນລູກສະໝຸນ ເປັນຫຸ່ນຂອງຣັດເຊຍ ຫຼືວ່າເຈັກ ວ່າຊັ້ນຊະ ເຫັນບໍ່? ເພາະສະນັ້ນ ມາຮອດປັດຈຸບັນນີ້ນະ ເຫັນບໍ່? ມັນກະ ບັດກ່ຽວກັບເລື່ອງສົງຄາມ ມັນເກີດຢູ່ທຸກຫົນທຸກແຫ່ງວ່າຊັ້ນຊະ. ບັນຫາສົງຄາມມັນເກີດຂຶ້ນ ມັນມາຈາກໃສ? ກໍມັນມາຈາກພວກຜູ້ນຳຄອມມິວນິດວ່າຊັ້ນຊະ ເຫັນບໍ່ນະ? ຜູ້ນຳຜະເດັດການ ເຫັນບໍ່? ຍົກຕົວຢ່າງຄືກັນກັບຢູ່ໃນຢູເຄຣນນັ້ນແຫຼະ ເຫັນບໍ່? ຢູ່ໃນຕາເວັນອອກກາງຄືກັນ ແມ່ນບໍ່? ແລ້ວກໍມື້ໜຶ່ງມັນອາດຊິເກີດຂຶ້ນຢູ່ໃນເອເຊຍຂອງຕາເວັນອອກສຽງໃຕ້ກໍເປັນໄປໄດ້ ແມ່ນບໍ່ຫັ້ນນະ? ເພາະສະນັ້ນ ການຝຶກທະຫານ ຫຼື ການແອບທະຫານ ຝຶກທະຫານນີ້ນະ ຫຼືວ່າຊ້ອມລົບຫັ້ນນະ ມັນກໍແມ່ນມາຈາກຣັດເຊຍພຸ້ນນະ ວ່າຊັ້ນຊະ. ໝາຍເຖິງວ່າບັນດາສະມາຊິກ ຫຼືວ່າບັນດາປະເທດທີ່ເປັນລູກສະໝຸນຫັ້ນນະ ໝາຍເຖິງວ່າຕຽມພ້ອມວ່າຊັ້ນຊະໄປ ເຫັນບໍ່? ຖ້າມີເສິກສົງຄາມເກີດຂຶ້ນມາ ກໍພວກນີ້ກໍຕຽມພ້ອມ ແມ່ນບໍ່? ອັນນີ້ມັນເຂົ້າໃຈກັນງ່າຍໆວ່າຊັ້ນຊະ. ແລະ ລາວຫັ້ນນະ ປະເທດນ້ອຍໆຫັ້ນ ມັນຊິໄປເຮັດເສິກກັບໃຜວ່າຊັ້ນຊະ ຮະ? ມັນກໍຕ້ອງເປັນເຄື່ອງມືໃຫ້ໂຊວຽດ ໃຫ້ເຈັກວ່າຊັ້ນຊະໄປ ຄວາມໝາຍ ເຫັນບໍ່? ຕໍ່ສູ້ກັບພວກຝ່າຍໂລກເສລີ ເຫັນບໍ່ຫັ້ນນະ? ອາວຸດຍຸດໂທປະກອນກໍແມ່ນລຳລຽງມາຈາກຣັດເຊຍ ມາຈາກເຈັກ ຫຍັງຕ່າງໆ ເຫັນບໍ່? ອັນນີ້ມັນຄວາມຈິງມັນຢູ່ບ່ອນນັ້ນ ເຮົາບໍ່ຈຳເປັນຊິເວົ້າອີ່ຫຍັງຫຼາຍວ່າຊັ້ນຊະ ເພາະວ່າປະເທດລາວມັນຄືກັນ ມັນບໍ່ແມ່ນຄືກັບປະເທດອື່ນໆ ເຫັນບໍ່? ທີ່ເຂົາຕັ້ງໂຕເປັນເອກະລາດວ່າຊັ້ນຊະ ເຫັນບໍ່? ແຕ່ປະເທດລາວເຮົາ ເຮົາກໍເຫັນແລ້ວເດ້ 47 ປີມານະ ໝາຍເຖິງວ່າເປັນລັດຕາຍແລ້ວ ເປັນຫຸ່ນຮັບໃຊ້ຂອງຕ່າງປະເທດ ໂດຍສະເພາະພວກກຸ່ມຄອມມິວນິດຫັ້ນແຫຼະ ຜະເດັດການຄອມມິວນິດຫັ້ນ ເຫັນບໍ່? ຂ້າພະເຈົ້າໃຫ້ຄຳເຫັນເທົ່ານັ້ນແຫຼະ. ເນາະ ຂອບໃຈ ມີຄວາມໝາຍຫຼາຍເດີ ທ່ານຄຳແພ້ວ ທີ່ໃຫ້ວ່າເວົ້າຢູ່ໃນນີ້ນະ ແຕ່ວ່າພວກເຮົາກໍສະແດງຄວາມເສຍໃຈນຳພວກທີ່ຕາຍໄປຫັ້ນເນາະ ມັນເປັນຫຍັງຕາຍຍ້ອນບໍ່ມີຜົນປະໂຫຍດເດ້ ເຈົ້າຊິໄປຊ້ອມຫຍັງເສິກເສືອເໜືອໃຕ້ ແລ້ວກໍລູກລາວຫຼານລາວ ຄົນພົນລະເມືອງລາວມີແຕ່7 ລ້ານຄົນ ພາກັນໄປຕາຍແບບບໍ່ມີຜົນປະໂຫຍດຈັກໜ້ອຍນີ້ນະ ເຫັນບໍ່? ເຈົ້າຊິໄປເຮັດ ເພິ່ນຊິເອົາທະຫານລາວນີ້ໄປເຮັດເສິກຢູ່ຢູເຄຣນພຸ້ນບໍ? ຊ່ອຍຣັດເຊຍບໍ? ຫຼືວ່າ ອັນນີ້ມັນເປັນຕາຫົວ ແຕ່ວ່າພໍ່ແມ່ພີ່ນ້ອງເຮົາຕ້ອງຄວນລະວັງ ຢ່າສູ່ໄປຮັບໃຊ້ອີກ. ເອົາ ຂໍຂອບໃຈຢູ່ໃນບັນຫາ. ຕໍ່ໄປນີ້ເຮົາຈະເຂົ້າຢູ່ໃນກະທູ້ໂຕທີ່ມັນອອກໃໝ່ໆ ເພາະວ່າທ່ານແນນ ແປຣສ ເພິ່ນບໍ່ຢູ່ນີ້ເດີ ທ່ານເດີ ຈັ່ງວ່າຂ້າພະເຈົ້ານີ້ ຢາກແຊສະກຣີນໃຫ້ເບິ່ງກ່ອນຈັກໜ່ອຍກ່ອນ ຂ້າພະເຈົ້າຈະໄດ້ອ່ານລາຍການໃຫ້ເພິ່ນ ເພື່ອໃຫ້ມັນເຂົ້າໃຈນີ້ນະ. ຢູ່ໃນກະທູ້ໂຕທີສອງ ເຮົາຊິມາເວົ້າເຖິງນີ້ນະ ມັນມີຫຍັງເກີດຂຶ້ນ ຫຼືເພິ່ນເອີ້ນວ່າອັບເດດເລື່ອງການເມືອງທີ່ເກີດຂຶ້ນຢູ່ໃນ10 ປະເທດເອເຊຍເຮົານີ້ນະ. ຈຸດໜັກຂອງອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕນີ້ ເຮົາໄດ້ໂຟກັສໃສ່ນີ້ ແມ່ນເລື່ອງເກີດການວຸ່ນວາຍ ເລື່ອງການສັບສົນ ເລື່ອງການຍາດອຳນາດຢູ່ໃນປະເທດຫວຽດນາມນີ້ນະ. ເປັນຫຍັງເຮົາຈຶ່ງໂຟກັສຈຸດນີ້? ເພາະວ່າປະເທດຫວຽດນາມນີ້ເປັນປະເທດທີ່ເອົາບ້ານພໍ່ເມືອງແມ່ເຮົານີ້ນະ ມາເປັນຫົວເມືອງຂຶ້ນ47 ປີແລ້ວ ເຫັນບໍ່? ແລະ ຂ້າພະເຈົ້າກໍໄດ້ລາຍງານມານີ້ໄດ້ເປັນຈຳນວນ2 ເດືອນແລ້ວເດ້. ຢູ່ໃນພັກຄອມມິວນິດຫວຽດນາມນີ້ ມັນມີການແຍ່ງອຳນາດກັນແລ້ວໃນປັດຈຸບັນນີ້ ລະຫວ່າງທ້າວຫງຽນຟູຕຣອງກັບທ້າວຫງຽນຊັນຟຸກ ເຫັນບໍ່? ແລ້ວກະຢູ່ໃນປະເທດຫວຽດນາມນີ້ ຄືຂ້າພະເຈົ້າໄດ້ເວົ້າ ທ້າວຫງຽນຟູຕຣອງນີ້ ໝາຍຄວາມວ່າຫາເລື່ອງຫາລາຍໃສ່ຄອບຄົວທ້າວຫງຽນຊັນຟຸກ ຜູ້ທີ່ເປັນຄົນມີຄວາມບໍລິສຸດໃນການບໍລິຫານປະເທດນີ້ນະ ເຫັນບໍ່? ເມື່ອຫາເລື່ອງຫາລາຍແບບໄປສືບສວນ ເອົາພວກຄະນະສູນກາງພັກໄປສືບສວນ ທ່ານ ຫງວຽນ ຊວນ ຟຸກ ນີ້ບໍ່ມີຄວາມຜິດຫຍັງໝົດ ບໍ່ຊອກຫາບໍ່ໄດ້ວ່າລາວເປັນຄົນສໍ້ລາດບັງຫຼວງ ນັ້ນ ບໍ່ມີເຫດຜົນ ກໍໄດ້ຍອມຈຳນົນວ່າ ໃຫ້ລາວອອກໄປ ແລ້ວກໍຫາເລື່ອງວ່າ ລາວໄດ້ຂຽນໜັງສືລາອອກ. ອັນນີ້ມັນບໍ່ມີມູນຄວາມຈິງ. ອັນເລື່ອງໂຕນີ້ມັນເກີດຂຶ້ນເນຍ ມັນເປັນຄູ່ເສັ້ນຂະໜານກັນກັບແບບດຽວກັບ ສປປ ລາວເລີຍ ແບບດຽວກັບເພິ່ນໄລ່ນາຍົກ ພັນຄຳ ວິພາວັນ ນີ້ນະ ວ່າລາວຂຽນໜັງສືລາອອກ. ບາດເຮົາຟັງລາຍງານ ທ່ານນາຍົກ ພັນຄຳ ນີ້ບໍ່ຈັກໄຫ້ຈັກຮ້ອງ ລາຍງານຢູ່ໃນສະພາ ນ້ຳຕາໄຫຼວຶບໆຢູ່ໃນຫົວໃຈຢູ່ນະ ແມ່ນຖືກເຂົາໄລ່ອອກ ເຂົ້າໃຈບໍ່? ເພາະວ່າຫຍັງ? ເພາະວ່ານາຍົກ ພັນຄຳ ນີ້ໄປສະໜັບສະໜູນເລື່ອງນະໂຍບາຍການເມືອງຂອງເຈັກ ເພາະວ່ານາຍົກ ພັນຄຳ ໃນເວລານັ້ນມີເມຍນ້ອຍເປັນຄົນເຈັກ ແລ້ວກໍໄດ້ຮັບໃຊ້ຜົນປະໂຫຍດຂອງເຈັກໃນເວລານັ້ນເດ້. ນັ້ນ ທ່ານນາຍົກ ພັນຄຳ ກໍໄດ້ຖືກບັງຄັບໃຫ້ລາອອກຈາກໜ້າທີ່ ເຫັນບໍ່? ມາບັດນີ້ ມາຮອດມື້ນີ້ນີ້ຄືກັນ ຫຼັງຈາກທ້າວ ຫງວຽນ ຟູ ຕຣອງ ໄດ້ລາຍງານໃຫ້ພໍ່ແມ່ຮູ້ ທ້າວ ຫງວຽນ ຟູ ຕຣອງ ນີ້ໄປຢາມ ສີ ຈິ້ນຜິງ ໃນໄລຍະທີ່ວ່າພັກຄອມມິວນິດມັນເປີດກອງປະຊຸມຜ່ານມາໃນເດືອນປາຍຜ່ານມາ ທ້າວ ຫງວຽນ ຟູ ຕຣອງ ໄປຢ້ຽມຢາມທ້າວ ສີ ຈິ້ນຜິງ ໝໍ ສີ ຈິ້ນຜິງ ໂຕນັ້ນເອົາສ້ອຍຄໍໂຕນັ້ນນະ ມາໃສ່ຄໍທ້າວ ຫງວຽນ ຟູ ຕຣອງ. ທ້າວ ຫງວຽນ ຟູ ຕຣອງ ນີ້ຈຶ່ງວ່າ ຈຶ່ງປ່ຽນທ່າທີໃໝ່ ມາສະໜັບສະໜູນເຈັກ ດຽວນີ້ມາສະໜັບສະໜູນເຈັກເດ້. ນາຍົກ ພັນຄຳ ນີ້ກໍຜິດພາດໄປແລ້ວ ເຫັນບໍ່? ຄັນແມ່ນຢູ່ໃນຄູ່ມື້ນີ້ກໍແມ່ນບໍ່ຖືກ. ດຽວນີ້ນີ້ປະເທດຫວຽດນາມນີ້ແມ່ນຫັນມາຮັບໃຊ້ນະໂຍບາຍການເມືອງຂອງເຈັກໃນປັດຈຸບັນນີ້ ແລະກໍເມື່ອໄດ້ຫງວຽນ ເພາະວ່າເປັນຫຍັງເພິ່ນຈຶ່ງໄດ້ ຫງວຽນ ຊວນ ຟຸກ ອອກ? ເພາະວ່າ ຫງວຽນ ຊວນ ຟຸກ ກໍເປັນຄົນທີ່ວ່າມີຜົນງານຄຸນງາມຄວາມດີແກ່ປະເທດຫວຽດນາມເດີ ນຳເອົາປະເທດຫວຽດນາມ ນຳເອົາເສດຖະກິດຂອງປະເທດຫວຽດນາມນີ້ຮຸ່ງເຮືອງເຫຼືອງເຫຼື້ອມ ເຊິ່ງວ່າຂ້າພະເຈົ້າຈະເວົ້າຫຼາຍ ສົມທົບກັບຢູ່ໃນນີ້. ມາເບິ່ງຢູ່ໃນປະເທດຫວຽດນາມ ມື້ນີ້ນີ້ນະ ພວກສະພາແຫ່ງຊາດຂອງປະເທດຫວຽດນາມນີ້ນະ ໄດ້ເອີ້ນກອງປະຊຸມສຸກເສີນ ເພື່ອຢາກເລືອກເອົາປະທານຄົນໃໝ່ມາແທນທ່ານ ຫງວຽນ ຊວນ ຟຸກ ເຊິ່ງຂ້າພະເຈົ້າໄດ້ແຊສະກຣີນມາເນຍ. ໝໍຄົນໃໝ່ນີ້ມີຊື່ວ່າໝໍ ໂວ ແວນ ທວງ ຈະໄດ້ຖືກເລືອກຕັ້ງເປັນປະທານ. ໝໍນີ້ມີແຕ່ອາຍຸ 52 ປີເດ້ ອາຈານສີ ມີແຕ່ອາຍຸ 52 ປີເດ້. ໝໍນີ້ເອົາຂຶ້ນມານີ້ ຮຽນຈົບຈາກທິດສະດີຄອມມິວນິດຢູ່ໃນປະເທດຫວຽດນາມ ຢູ່ຮ່າໂນ້ຍນະ ກໍຊິແມ່ນລູກແມ່ນຫຼານເພິ່ນເອົາຂຶ້ນມານີ້ ເຫັນບໍ່? ອ່ອນກວ່າທ້າວ ສອນໄຊ ອີກ 4 ປີ ໝໍນີ້ ເຫັນບໍ່? ແລະອາຍຸເທົ່າທຽມກັນກັບທ້າວ ຟາມ ມິນ ຈິນ ທີ່ວ່າເປັນນາຍົກຂອງຫວຽດນາມນີ້ນະ. ບາດນີ້ນີ້ເມື່ອເພິ່ນຢືນມື້ນີ້ນີ້ນະ ຕົກລົງກໍແມ່ນໝໍນີ້ແຫຼະຊິມາເປັນປະທານ ແລ້ວກໍຢູ່ພາຍໃຕ້ການກອງຂີ້ແຮ່ຂອງທ້າວ ຫງວຽນ ຟູ ຕຣອງ ເພາະວ່າເພິ່ນເປັນເລຂາພັກ ເພາະວ່າທ້າວ ຫງວຽນ ຟູ ຕຣອງ ນີ້ອາດຈະຕາຍຂຶ້ນໃນເວລາໄວໆ ເພາະວ່າ ຫງວຽນ ຟູ ຕຣອງ ນີ້ເປັນພະຍາດອຳມະພາດ ຂາກໍຕິດກັນແລ້ວ ເຫັນບໍ່? ໄປຮັບເອົາຫຼຽນຢູ່ໃນປະເທດເມືອງຈີນນີ້ຍ່າງບໍ່ໄດ້ເລີຍ ຄົນໂຊມໜ້າໂຊມຫຼັງແລ້ວ. ແຕ່ເພິ່ນຈຶ່ງເລືອກເອົາລູກຫຼານມາຂຶ້ນມາ ຄັນທ້າວ ຫງວຽນ ຟູ ຕຣອງ ຕາຍແລ້ວກໍແມ່ນທ້າວນີ້ແຫຼະຈະໄດ້ກຳໜ້າທີ່ເປັນເລຂາພັກແທນ ເຫັນບໍ່? ບັດຢູ່ໃນນີ້ນີ້ ຈາກນັກວິຊາການເຂົາມາເບິ່ງນີ້ນະ ຍາຍຈັນສີເອີຍ ເຂົາມາເບິ່ງໝໍນີ້ອາຍຸມັນຍັງໜຸ່ມອີກ ແບບດຽວກັບທ້າວ ສອນໄຊແຫຼະ. ດຽວນີ້ນີ້ກໍຢູ່ ສປປ ລາວ ນີ້ ເພິ່ນກໍດຶງເອົາແຕ່ລູກຫຼານພັກເພິ່ນ ໄປດຶງເອົາທ້າວ ສັນຕິພາບ ມາແຕ່ສະຫວັນນະເຂດ ເຫັນບໍ່? ໄປດຶງເອົາທ້າວລູກທ້າວ ຈູມມະລີ ມາແຕ່ສາລະວັນ ເອົາມາກໍມີແຕ່ອາຍຸສ່ຳກັນກັບໝໍນີ້ ເຫັນບໍ່? ເອົາມາຍາດແຍ່ງຕຳແໜ່ງກັນ. ແຕ່ວ່າຢູ່ໃນນີ້ນີ້ ພວກນັກວິຊາການ ພວກອີ່ຫຍັງຕ່າງໆ ເຂົາເບິ່ງເດີ ຍາຍຈັນສີ ເຂົາເບິ່ງແນວນີ້ ເພາະວ່າໝໍນີ້ບໍ່ມີ experience ຄືທ່ານ ຫງວຽນ ຊວນ ຟຸກ. ໝໍ ຫງວຽນ ຊວນ ຟຸກ ນີ້ມັນເຄີຍເປັນນາຍົກ ມັນເປັນນາຍົກ Prime Minister ຂອງຫວຽດນາມນີ້ 4 ປີເດ້ ແລະມັນຮູ້ຈັກເບິດຜູ້ນຳຂອງປະເທດປະຊາທິປະໄຕ. ສະນັ້ນເຮັດໃຫ້ການເຮັດ business ຂອງປະເທດຫວຽດນາມນັ້ນມັນໄປດີ ເຫັນບໍ່? ໃນເມື່ອເພິ່ນໄລ່ທ່ານ ຫງວຽນ ຊວນ ຟຸກ ອອກເດ້ ພວກໂລກປະຊາທິປະໄຕນີ້ຂາດຄວາມໄວ້ເນື້ອເຊື່ອໃຈຂອງການນຳພາຂອງທ້າວ ຫງວຽນ ຟູ ຕຣອງ ນີ້ແຫຼະ. ດຽວນີ້ນີ້ບໍລິສັດເຮັດເກີບ Nike ບໍລິສັດເສື້ອກັນໜາວທີ່ວ່າມີຊື່ສຽງໃນ product ຂອງຫວຽດນາມນີ້ນະ ທີ່ເອົາໄປຂາຍໃຫ້ສະຫະລັດ. ດຽວນີ້ສະຫະລັດອາເມລິກາເຂົາບໍ່ຊື້ ເຂົາເຮັດປະທ້ວງຫາທ້າວ ຫງວຽນ ຟູ ຕຣອງ ນີ້ເດ້ ໃນການໄລ່ທ້າວ ຫງວຽນ ຊວນ ຟຸກ ອອກ ເຂົາບໍ່ຊື້. ໃນເມື່ອເຂົາບໍ່ຊື້ ຄົນງານຢູ່ໃນປະເທດ ພວກເຮັດເກີບ ພວກຄົນງານວ່າງງານເກືອບ 5000 ຫາ 10,000 ຄົນໃນປັດຈຸບັນ ມີບັນຫາແລ້ວ ພວກຄົນງານນີ້ເກີດອອກຮ້ອນອອກລົນແລ້ວ ແຕ່ວ່າພວກຄົນງານນີ້ແຫຼະ ມັນຈະຖືໂອກາດລຸກຂຶ້ນປະທ້ວງທ້າວ ຫງວຽນ ຟູ ຕຣອງ ຫຼືວ່າແນວໃດ. ເອົາ ຈັ່ງວ່າໂຕນີ້ແມ່ນເຫດການທີ່ເກີດຂຶ້ນຢູ່ໃນຫວຽດນາມ ແມ່ນບໍ່? ແລ້ວເຫດການໂຕທີສອງນີ້ ມັນເກີດຂຶ້ນຢູ່ໃນ ກ່ຽວແກ່ຫຼັງຈາກຄົບຮອບ 1 ປີ ຢູ່ໃນການຕົກລົງຂອງສະຫະປະຊາຊາດນັ້ນນະ ຂ້າພະເຈົ້າກໍເຊື່ອວ່າໄດ້ລາຍງານເບິດ. ໃນຄົບຮອບ 1 ປີນີ້ ເພິ່ນໄດ້ເອົາມະຕິຂອງສະຫະປະຊາຊາດ ວ່າດຽວນີ້ນີ້ ຫຼັງຈາກຣັດເຊຍມັນຄົບຮອບ 1 ປີ ເຮັດການຕໍ່ສູ້ໄປບໍ່ໄຫວແລ້ວ ເພິ່ນເອົາສຽງປະຊາມະຕິຂອງພວກທີ່ເປັນສະມາຊິກສະຫະປະຊາຊາດ ເພິ່ນໄດ້ລົງຄະແນນຢູ່ໃນນີ້ ຂ້າພະເຈົ້າກັບໄດ້ພໍແນ່ນອນ ແປວ່າທັງໝົດຢູ່ໃນ 141 ປະເທດນີ້ ເຫັນດີກັບໂລກປະຊາທິປະໄຕໃນການລົງໂທດຣັດເຊຍທີ່ເຂົ້າລຸກລານ 141 ປະເທດເຫັນດີ ແລະ ມີເຈັດປະເທດຄັດຄ້ານ ເຈັດປະເທດ ຄັດຄ້ານມັນກໍແມ່ນລະ ເຈັດປະເທດ ມີປະເທດໃດແດ່? ມີໜຶ່ງປະເທດເບລາຣຸສ, ສອງປະເທດເກົາຫຼີເໜືອ, ສາມປະເທດເອຣິນຕຣາ, ສີ່ປະເທດມາລີ, ຫ້າປະເທດຣັດເຊຍ, ປະເທດມາລີ, ຫົກນິກາຣາກົວ ແລະ ເຈັດປະເທດຊີເຣຍ. ເຈັດປະເທດນີ້ແມ່ນປະເທດຜະເດັດການທີ່ເຫັນດີເຫັນພ້ອມນຳປູຕິນ ເຫັນບໍ່? ບາດນີ້ນີ້ ມັນມີທັງໝົດ 32 ປະເທດບໍ່ອອກສຽງ ບໍ່ອອກສຽງ ໝາຍຄວາມວ່າ ແລ້ວກໍບໍ່ຄັດຄ້ານ ໝາຍຄວາມວ່າບໍ່ອອກສຽງ ຢູ່ໃນ 32 ປະເທດນີ້ແຫຼະ ກໍຂ້າພະເຈົ້າກໍຢາກໄລ່ມາແຕ່ອານເຈເຣຍ ອານເຈລາ ອາເມເນຍ ພວກຫຍັງຕ່າງ ແຕ່ວ່າມັນຜິດສັງເກດຢູ່ໃນສາມປະເທດ 32 ປະເທດນີ້ 32 ປະເທດນີ້ ມັນກໍມີປະເທດຫວຽດນາມ ປະເທດລາວນີ້ ເພິ່ນໄດ້ໄປບໍ່ອອກສຽງເດ້ ໄປລົງຄະແນນສຽງ ໝາຍຄວາມວ່າເພິ່ນໄປນຳເຈັກແຫຼະ ພວກຢູ່ໃນນີ້ 32 ປະເທດນີ້ ແມ່ນພວກທີ່ເຫັນດີເຫັນພ້ອມໄປນຳເຈັກ ນຳໝໍສີຈິ້ນຜິງນີ້ ເຫັນບໍ່? ບາດນີ້ມັນມີຄວາມແຕກຕ່າງວ່າຢູ່ໃນ 32 ປະເທດນີ້ ມັນ ພວກທີ່ເຂົ້າມາຢູ່ໃນ 141 ປະເທດນີ້ນະ ຍາຍຈັນສີ ມັນມີຂະເໝນກັບໄທ ປ່ຽນທ່າຢືນໃໝ່ແລ້ວ ມາເຫັນດີເຫັນພ້ອມນຳໂລກປະຊາທິປະໄຕ. ເອົາ ອັນນີ້ແມ່ນຂ້າພະເຈົ້າໄດ້ອັບເດດເຫດທີ່ມັນເກີດຂຶ້ນຢູ່ໃນທິດແລ້ວຜ່ານມານີ້ເນາະ. ຈັ່ງວ່າເຊີນໃຫ້ຍາຍຈັນສີມີຄວາມຄິດຄວາມເຫັນ ມີບົດວິໄຈວິຈານ ແລ້ວກໍເພີ່ມເຕີມມີແນວໃດ? ເອົາ ຂໍເຊີນເດີ ຍາຍຈັນສີ ຂໍຂອບໃຈ. ທ່ານເຄືອບເວົ້າມາກໍຖືກຕ້ອງໝົດສ່ວນແລ້ວ ການປ່ຽນແປງລະບອບໂລກເສລີກັບໂລກຄອມມິວນິດນີ້ ແປວ່າພວກນີ້ມັນກະລົງຄະແນນສຽງກັນ ກໍມັນກະເຫັນດີໄປນຳອັນປະຊາທິປະໄຕຊ່ວຍຢູເຄຣນ ອັນແປວ່າຢູເຄຣນມັນກະເປັນກຳລັງໃຈຫຼາຍແລ້ວ ອັນນີ້ພວກເຮົາກະຂໍໃຫ້ຢູເຄຣນ ປະຊາຊົນຢູເຄຣນ ທະຫານຢູເຄຣນປອດໄພໝົດທຸກບ້ານ ຂໍໃຫ້ຣັດເຊຍຫັ້ນຈົ່ງກັບບ້ານກັບເມືອງດ້ວຍຄວາມນັ້ນ ບໍ່ຕ້ອງເອົາຫຍັງກັບຄືນໄປຈາກອັນຢູເຄຣນ ແປວ່າປະແຜ່ນດິນ ປະປະຊາຊົນໄວ້ ຖ້າວ່າປະຊາຊົນຍັງເປັນຂອງຣັດເຊຍຢູ່ຫັ້ນ ຢາກໃຫ້ປະຊາຊົນນະຖອນກັບຄືນເມືອປະເທດຣັດເຊຍ ຢ່າສູ່ໃຫ້ມາຢູ່ໃນປະເທດຢູເຄຣນ ອັນຖ້າວ່າປູຕິນຍັງຖືວ່າຄົນທີ່ປາກພາສາຣັດເຊຍເປັນຄົນຂອງອັນຣັດເຊຍຫັ້ນ ໃຫ້ເອົາກັບຄືນໄປບ້ານໝົດ ແຕ່ວ່າຖ້າທຸກສິ່ງທຸກຢ່າງມັນກະບໍ່ມີຫຍັງປ່ຽນແປງໄປອີກ ຖ້າວ່າຢູເຄຣນກັບຣັດເຊຍ ຖ້າວ່າບໍ່ແບ່ງແຍກ ຫຼືວ່າບໍ່ຍາດແຍ່ງເອົາພື້ນແຜ່ນດິນຂອງຜູ້ອື່ນນະ ແປວ່າມັນກະບໍ່ມີເສິກເສືອເໜືອໃຕ້ ອັນນີ້ຖ້າວ່າທຸກໆປະເທດນັ້ນ ເພິ່ນກະສະໜັບສະໜູນກັນວ່າ ຊິເວົ້າຄືອັນປູຕິນເວົ້າ ມັນກະຖືກແຕ່ຄວາມເພິ່ນເອງຫັ້ນແຫຼະ ຢາກໄດ້ປະເທດເຂົາວ່າ ເຂົາມາລຸກລານກຸດໂຕເອງ ມັນວ່າອັນອາເມລິກາບໍ ພວກຢູໂຣບບໍ ພວກນັ້ນໄປເປັນຕົວຕັ້ງຕົວຕີ ເປັນພວກຄັດຄ້ານທຳເສິກຢູ່ໃນອັນນັ້ນ ມັນເປັນໄປບໍ່ໄດ້ ເພາະວ່າປະເທດອື່ນຫັ້ນບໍ່ຕ້ອງການເຮັດເສິກເຮັດເສືອຫຍັງ ກໍມີແຕ່ວ່າຊ່ວຍຢູເຄຣນຮັກສາພື້ນແຜ່ນດິນຂອງຢູເຄຣນເອງ ບໍ່ແມ່ນວ່າຮັກສາພື້ນແຜ່ນດິນຂອງຣັດເຊຍ. ອັນນີ້ຂ້າພະເຈົ້າເຫັນດີແນວນັ້ນ ການປ່ຽນແປງທຸກສິ່ງທຸກຢ່າງ ມັນກໍເປັນໄປຕາມຖານະ ຫຼືວ່າໄປຕາມອັນທຳນອງຂອງມັນ ທີ່ວ່າຖ້າວ່າເຮັດຖືກແລ້ວ ມັນກໍປ່ຽນແປງກັນ ກໍບໍ່ມີເສິກເສືອເໜືອໃຕ້ ແລ້ວກໍບໍ່ຍາດແຍ່ງແຜ່ຜືນແຜ່ນດິນກັນໄປ ມັນກໍເປັນການດີ. ອັນນີ້ຂ້າພະເຈົ້າເຫັນແນວນັ້ນ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນສີ. ຢາກໃຫ້ຍາຍຄຳແພ້ວມີບົດວິໄຈວິຈານເບິ່ງ ດຽວນີ້ຂະເໝນກັບໄທນີ້ເປັນຫຍັງຈຶ່ງຫັນໜ້າມາຫາປະເທດປະຊາທິປະໄຕ? ຄືເທົ່າຂະເໝນນີ້ ຕີນໜຶ່ງນີ້ກໍແມ່ນເຈັກຄຸມຢູ່ ເຫັນບໍ່? ແຕ່ວ່າໄທດຽວນີ້ນີ້ ໄທດຽວນີ້ຈັ່ງໃດຈັ່ງມາລົງຄະແນນສຽງເຫັນດີເຫັນພ້ອມນຳໂລກປະຊາທິປະໄຕ ແມ່ນບໍ່? ແຕ່ວ່າ 32 ປະເທດນີ້ ຂ້າພະເຈົ້າມາສຶກສາເບິ່ງນີ້ ມີແຕ່ຢູ່ອາຟຣິການີ້ ມີ ແປວ່າແມ່ນພວກທີ່ວ່ານິຍົມເຈັກແຫຼະ 32 ປະເທດ. ດຽວນີ້ມີລາວ ມີເທົ່າຫວຽດນາມນີ້ມານິຍົມເຈັກ ຫຼັງຈາກເຖົ້າຫງຽນຟູຕຣອງນີ້ໄປຢາມໝໍສີຊິງຜິງນີ້ ມັນເອົາສ້ອຍຫ້ອຍຄໍນີ້ນະ ກັບມານີ້ປ່ຽນແລ້ວ. ດຽວນີ້ສະແດງວ່າພວກຫວຽດນາມກັບລາວນີ້ມອງເຫັນ ເປັນຫຍັງຈັ່ງໄປນຳເຈັກແຫຼະ. ໄປເບິ່ງແລ້ວນີ້ ໝາຍຄວາມວ່າມັນເບິ່ງ ຄືຍາຍຄຳແພ້ວຊິເວົ້າຕໍ່ໄປເດ້ ໃຫ້ເວົ້າເລື່ອງການເມືອງຢູ່ໃນຣັດເຊຍເລີຍຊະ ການລຸກລາມນີ້ ມັນສະແດງວ່າຫວຽດນາມກັບລາວນີ້ໄດ້ປ່ຽນທີ່ຢູ່ມາຫາເຈັກແລ້ວ ເພາະວ່າມັນເຫັນວ່າປະເທດຣັດເຊຍນີ້ຈະມີໂອກາດປະລາໄຊສົງຄາມໃນໄວໆ. ເອົາ ຂໍເຊີນຍາຍຄຳແພ້ວເພິ່ນເຂົ້າຢູ່ໃນບັນຫາທີສີ່ເລີຍ ເລື່ອງການລຸກລາມ ແລ້ວກໍເບິ່ງໃນການຕັດສິນໃຈຂອງສະຫະປະຊາ ອັນນີ້ມັນແຈ້ງທີ່ສຸດເດີ ເມື່ອຈະເບິ່ງການຕັດສິນໃຈຂອງສະຫະປະຊາຊາດ 141 ປະເທດເຫັນດີ ເຈັດປະເທດນີ້ຄັດຄ້ານ 32 ປະເທດນີ້ບໍ່ອອກສຽງ ໝາຍຄວາມວ່າພວກບໍ່ອອກສຽງນີ້ແມ່ນໄປນຳເຈັກເບິດ. ເອົາ ຂໍເຊີນຍາຍຄຳແພ້ວ ຂໍຂອບໃຈ. ຂໍຂອບໃຈກັບທ່ານເຄືອບອີກເທື່ອໜຶ່ງເນາະ. ເວລານີ້ສະຖານະການຂອງໂລກນະ ກ່ຽວກັບເລື່ອງການເມືອງການທະຫານນີ້ ແມ່ນແປວ່າດຸເດືອດທີ່ສຸດ ວ່າຊັ້ນຊະໄປ. ເຮົາເຂົ້າໃຈກັນຈັ່ງຊັ້ນເດີ. ບັດນີ້ນີ້ ກ່ຽວກັບເລື່ອງບັນດາກຸ່ມຜູ້ນຳປະເທດອາຊຽນຫັ້ນນະ ມັນກະໂດຍສະເພາະກະຄືຫວຽດນາມບໍ ລາວ ຂະເໝນ ແລະກະຟີລິບປິນ ໄທ ຫຍັງຕ່າງໆ ເຫັນບໍ່? ພວກນີ້ກະໝາຍເຖິງວ່າລະຊຳລະສາຍນະ ຜູ້ນຳແຕ່ລະປະເທດລະຊຳລະສາຍ ໝາຍເຖິງວ່າເຄີຍມີຈຸດຢືນຢູ່ແລ້ວວ່ານະໂຍບາຍການເມືອງມີແລ້ວ ແຕ່ມາຮອດປັດຈຸບັນນີ້ເກີດການລະຊຳລະສາຍວ່າຊັ້ນຊະ ໂດຍສະເພາະກ່ຽວກັບເລື່ອງບັນຫາສົງຄາມຣັດເຊຍຢູເຄຣນ ເຫັນບໍ່? ອັນນີ້ຂ້າພະເຈົ້າຕີລາຄາໄປຈັ່ງຊັ້ນ. ແລ້ວເຮົາມາເບິ່ງກ່ຽວກັບເລື່ອງຄວາມນິຍົມຫັ້ນນະ ຂອງປະຊາຊົນຫັ້ນນະ ໃນຫ້າຫົກປະເທດນີ້ນະ ເຫັນບໍ່? ຂ້າພະເຈົ້າເຫັນຢູ່ໃນຂ່າວເດີ ໝາຍເຖິງວ່າຫວຽດນາມນີ້ນິຍົມອາເມລິກາ ນິຍົມອາເມລິກາເດີ ປະຊາຊົນເດີ ນີ້ຂ້າພະເຈົ້າເວົ້ານີ້ເດີ 75 ເປີເຊັນເດ້. ແລ້ວປະຊາຊົນຂະເໝນນີ້ນິຍົມອາເມລິກາ ແຕ່ກ່ອນຕ້ານອາເມລິກາ ດຽວນີ້ກັບມານິຍົມອາເມລິການີ້ 72 ເປີເຊັນ ເຫັນບໍ່? ແລ້ວກະປະຊາຊົນລາວນີ້ກະ 75 ເປີເຊັນ ຟີລິບປິນກະ 79 ເປີເຊັນ. ອັນນີ້ແມ່ນລັກສະນະຂອງປະຊາຊົນຢູ່ໃນຫ້າຫົກປະເທດນີ້ ແທນທີ່ວ່າຊິນິຍົມເຈັກຫຼາຍກວ່າອາເມລິກາ ແຕ່ກົງກັນຂ້າມ ນິຍົມອາເມລິກາຫຼາຍກວ່າເຈັກ ເຫັນບໍ່? ອັນນີ້ນີ້ບັນຫາທີ່ມັນມີການກະທົບກະເທືອນຢູ່ໃນວົງການພາຍໃນຂອງແຕ່ລະປະເທດ ມັນກະແມ່ນຍ້ອນສົງຄາມຢູເຄຣນເດີ. ອັນນີ້ເປັນຫຼັກວ່າຊັ້ນຊະ. ແຕ່ກ່ອນ ປັດຈຸບັນນີ້ ແຕ່ກ່ອນກະວ່າໄທນີ້ແປວ່າບໍ່ເຫັນດີແຫຼະ ວ່າຊັ້ນຊະໄປ. ດຽວນີ້ໄທກະກັບມາເຫັນດີ ແລ້ວກະຕ້ານຣັດເຊຍໃນການເອົາທະຫານໄປບຸກລຸກປະເທດຢູເຄຣນ ເຫັນບໍ່? ມັນກະມີການປ່ຽນແປງ ຍ້ອນຫຍັງ? ຍ້ອນວ່າສະພາບສົງຄາມທີ່ມັນເກີດຂຶ້ນ ເຫັນບໍ່? ອັນນີ້ໂດຍສະເພາະກ່ຽວກັບເລື່ອງຫວຽດນາມ ທີ່ເພິ່ນຊິມີການເລືອກຕັ້ງຜູ້ນຳໃໝ່ຫັ້ນນະ. ແຕ່ກ່ອນຊິມີການເລືອກຕັ້ງກະປະທານປະເທດຂອງຫວຽດນາມກະເດີນທາງໄປເຈັກ ໄປຈີນວ່າຊັ້ນຊະໄປ. ແຕ່ວ່າຫວຽດນາມກັບຈີນ ທັງໆທີ່ວ່າມີບັນຫາເລື່ອງປະຫວັດສາດຜ່ານມານີ້ ແປວ່າເລື່ອງຄວາມຂັດແຍ່ງທາງດ້ານປະຫວັດສາດມັນກະມີ ແຕ່ເວລານີ້ນີ້ໝາຍເຖິງວ່າຫວຽດນາມຄ້າຍກັບວ່າໄປໃຫ້ການສະໜັບສະໜູນເຈັກວ່າຊັ້ນຊະ ຈີນວ່າຊັ້ນຊະ ເຫັນບໍ່? ອັນນີ້ນີ້ມັນເປັນຈັ່ງຊັ້ນ ເຫັນບໍ່? ແລ້ວກັບມາຫາຟີລິບປິນຄືກັນ ສະໄໝລັດຫຍັງ ຜູ້ນຳເກົ່າຫັ້ນບໍ່ຫັ້ນນະ ດູເຕີເຕ. ດູເຕີເຕ ກະໝາຍເຖິງວ່າກະເຂົ້າຂ້າງເຈັກເປັນສ່ວນໃຫຍ່ ເຫັນບໍ່? ແຕ່ຕົກມາຂອງນີ້ນີ້ ຜູ້ນຳໃໝ່ນີ້ນະ ເຫັນບໍ່? ຂອງຟີລິບປິນນີ້ນະ ເຫັນບໍ່? ກະເຮົາກະເຫັນແຈ້ງວ່າ ນອກຈາກປະຊາຊົນແລ້ວກະລັດຖະບານນີ້ ແປວ່າມາໃຫ້ຄວາມສຳຄັນ ມາໃຫ້ຄວາມທີ່ວ່າ ເຂົ້າຂ້າງທາງຝ່າຍອາເມລິກາເປັນສ່ວນໃຫຍ່ວ່າຊັ້ນຊະ ເຫັນບໍ່? ອັນນີ້ນີ້ເຮົາກໍເຫັນເປັນຈັ່ງຊັ້ນ. ນອກຈາກນີ້ກໍມີຂະເໝນ ກໍໄທ ເຫັນບໍ່? ຄືເຮົາເຫັນນັ້ນແຫຼະ ລົງສຽງຢູ່ໃນສະຫະປະຊາຊາດນັ້ນ ອອກສຽງຢູ່ໃນສະຫະປະຊາຊາດນັ້ນ. ແຕ່ກ່ອນໄທກໍແປວ່າຄັດຄ້ານ ເອົາວ່າຊັ້ນຊະ ແຕ່ວ່າປັດຈຸບັນ ຫວ່າງຜ່ານໆມານີ້ ໄທອອກສຽງວ່າສະໜັບສະໜູນ ແລະ ເຫັນພ້ອມໃຫ້ແມ່ນຫຍັງ ຣັດເຊຍນີ້ຖອນທະຫານອອກຈາກປະເທດຢູເຄຣນ ເຫັນບໍ່? ອັນນີ້ກໍ ມັນກໍເປັນຈັ່ງຊັ້ນ ສະພາບການຂອງການປ່ຽນແປງຂອງໂລກ ມັນກໍ ແຕ່ລະປະເທດຢູ່ໃນໂລກ ມັນກໍປ່ຽນແປງໃນລັກສະນະນີ້ ເຫັນບໍ່? ອັນນີ້ນະ ເຮົາເຫັນວ່າຈັ່ງຊັ້ນ. ເລື່ອງຫວຽດນາມກັບເຈັກກໍຖືວ່າເປັນກໍລະນີໜຶ່ງເດີ ເພາະວ່າພວກນີ້ ແຕ່ລະຄົນກໍສັງກັດຢູ່ໃນກຸ່ມຄອມມິວນິດຜະເດັດການເນາະ. ຍາມໃດມັນກໍຕ້ອງມີການພົວພັນຕິດຕໍ່ກັນວ່າຊັ້ນຊະ ເຫັນບໍ່? ໂດຍສະເພາະເຈັກ ຈີນບໍ ກັບຣັດເຊຍຈັ່ງຊີ້ ເຫັນບໍ່? ມັນກໍພົວພັນກັນ. ເວລາມັນບໍ່ມີເສິກ ມັນກໍບໍ່ມີຫຍັງ ພົວພັນກັນໄດ້ເບິດກັບທຸກປະເທດ. ເມື່ອເວລາເກີດບັນຫາສົງຄາມເກີດຂຶ້ນມາແລ້ວ ພວກນີ້ມັນກໍລວມຫົວກັນ ເຫັນບໍ່? ຍົກຕົວຢ່າງຄື ຫວັງຢີເດີນທາງໄປມົສກູຫວ່າງເທື່ອແລ້ວນີ້ ໄປຫາປູຕິນ ໄປເພື່ອຫຍັງ ເຫັນບໍ່? ກໍໄປກ່ຽວກັບເລື່ອງບັນຫາ ກ່ຽວກັບເລື່ອງສົງຄາມຢູ່ຢູເຄຣນນັ້ນແຫຼະ ວ່າຊັ້ນຊະ ເຫັນບໍ່? ນາຍຫວັງອີ ແຕ່ກ່ອນກໍເປັນລັດຖະມົນຕີຕ່າງປະເທດຂອງເຈັກເນາະ ດຽວນີ້ກໍກາຍມາເປັນປະທານຄະນະກຳມະການກິດຈະການຂອງຕ່າງປະເທດ ເຫັນບໍ່? ໃນນາມພັກເດີ ນີ້ເດີ ແປວ່າສູງກວ່າເກົ່າວ່າຊັ້ນຊະ ເຫັນບໍ່? ໝາຍເຖິງວ່ານາຍນີ້ໄປມົສກູຜ່ານໆມານີ້ ກໍທໍ່ກັນກັບສີຈິ້ນຜິງພຸ້ນລະວ່າຊັ້ນຊະ ເຫັນບໍ່? ອັນນີ້ນີ້ ການໂອ້ລົມກັນ ການສົນທະນາກັນ ເຮົາກໍພໍຮູ້ເລື່ອງວ່າຊັ້ນຊະ. ດຽວນີ້ມັນກໍເຫັນວ່າທາງເຈັກ ທາງຣັດເຊຍ ເຫັນບໍ່? ມັນກໍເຫັນວ່າໄບເດັນກໍຜ່ານ ກໍມາຢ້ຽມຢາມຫຍັງ ອັນປະເທດຢູເຄຣນ ເຫັນບໍ່? ຫຼາຍໆຄົນກໍອາດຊິບໍ່ນຶກບໍ່ຝັນວ່າໄບເດັນຊິທຳໄດ້ຂະໜາດນີ້. ຄ້າຍໆກັບວ່າລາງຄົນກໍບອກວ່າ mission impossible ເຫັນບໍ່? ເຫັນບໍ່? ມັນເປັນຂ່າວມາຈັ່ງຊັ້ນເດ້. ແຕ່ສຳລັບຂ້າພະເຈົ້ານີ້ ຂ້າພະເຈົ້າບໍ່ໄດ້ຕື່ນເຕັ້ນອີ່ຫຍັງ. ອັນນີ້ມັນເປັນໜ້າທີ່ຂອງຜູ້ນຳ ແມ່ນບໍ່? ແລະ ຂ້າພະເຈົ້າ ສ່ວນຕົວຂອງຂ້າພະເຈົ້ານີ້ ຂ້າພະເຈົ້າສັນລະເສີນໄບເດັນນີ້ ຖືວ່າເປັນ président ທີ່ວ່າອາເມລິກາ ກໍຄືວ່າເປັນເຈົ້າໂລກວ່າຊັ້ນຊະ ເຫັນບໍ່? ອອກມາແບບນີ້ ໝາຍເຖິງວ່າຍື່ນຕົວແບບນີ້ວ່າຊັ້ນຊະ ເຫັນບໍ່? ເດີນທາງໄປຢູເຄຣນ ເຫັນບໍ່? ການເດີນທາງໄປຢູເຄຣນ ມັນບໍ່ເໝືອນກັນກັບໂອບາມາເດີນທາງໄປອັຟການິສຖານ, ມັນບໍ່ເໝືອນກັນກັບຈອດ ບຸດ ໄປເດີນທາງໄປອີຣັກເດີ. ເພາະວ່າໂອບາມາ ຫຼື ຈອດ ບຸດ ໄປເດີນທາງໄປປະເທດກໍມີສົງຄາມຄືກັນ, ແຕ່ເຂົ້າໃຈວ່າສອງປະເທດນີ້ບໍ່ມີຖານທັບອາເມລິກາເດ້ ເຫັນບໍ່? ບໍ່ມີຖານທັບອາເມລິກາຢູ່ໃນອັຟການິສຖານ ມັນຢູ່ໃນ ເພາະວ່າມັນມີຖານທັບອາເມລິກາຢູ່ໃນສອງປະເທດນີ້ເດີ ເຫັນບໍ່? ສະໄໝໂອບາມາໄປ ສະໄໝຈອດ ບຸດ ໄປ ເຫັນບໍ່? ເຂົາໄປຢ້ຽມຢາມປະເທດທີ່ມີສົງຄາມ ແຕ່ວ່າມີຖານທັບອາເມລິກາປະຈຳຢູ່ທີ່ນັ້ນ. ແຕ່ກົງກັນຂ້າມ ໄບເດັນນີ້ນະ ມາປະເທດຢູເຄຣນ ບໍ່ໄດ້ມີຖານທັບອາເມລິກາຢູ່ທີ່ນັ້ນເດີ. ແລະ ແຜນປ້ອງກັນໄພທາງອາກາດກໍບໍ່ມີເດ້. ແຕ່ເປັນຫຍັງໄບເດັນຈຶ່ງຕັດສິນໃຈໄປ ເຫັນບໍ່? ອັນນີ້ເຮົາຕ້ອງ ສ່ວນຕົວຂ້າພະເຈົ້ານີ້ແປວ່າຍອມນ້ຳໃຈໃນການຕໍ່ສູ້ຂອງໄບເດັນວ່າຊັ້ນຊະ. ຄັນຊິເວົ້າ ຂ້າພະເຈົ້າຢາກໃຫ້ແຕ້ມທໍ່ກັນກັບຜູ້ນຳອາເມລິກາແຕ່ລະຄົນ, ຢາກໃຫ້ທໍ່ກັນກັບຣີກັນພຸ້ນແຫຼະວ່າຊັ້ນຊະ ເຫັນບໍ່? ຣີກັນນີ້ ແມ່ນຣີກັນນີ້ແປວ່າເຮັດໃຫ້ໂຊວຽດນັ້ນພັງທະລາຍ, ມັນບໍ່ແມ່ນຜູ້ໃດເດ້ ເຫັນບໍ່ຫັ້ນນະ? ອັນນີ້ນີ້ໝາຍເຖິງອາເມລິກາເຂົ້າໃຈວ່າ ສະໄໝສົງຄາມນີ້ຫຍັງ ອັນຫວຽດນາມ ເຫັນບໍ່? ອາເມລິກາເວົ້າແລ້ວກໍແປວ່າ ຊິວ່າປະລາໄຊກໍແມ່ນບໍ່? ແຕ່ກໍມາໄດ້ແກ້ແຄ້ນ ທີ່ວ່າພັງທະລາຍ ເຮັດໃຫ້ໂລກຄອມມິວນິດນີ້ນະ ຣັດເຊຍນີ້ນະ ເຫັນບໍ່? ໂຊວຽດນີ້ກາຍມາເປັນຣັດເຊຍ ແລະ ອັນນັ້ນ ເຢຍລະມັນ ຕາເວັນຕົກ ຕາເວັນອອກ ກໍມາລວມກັນເປັນປະເທດເສລີ. ອັນນີ້ກໍເປັນໄຊຊະນະຂອງຝ່າຍໂລກເສລີເດີ ເຫັນບໍ່? ແລ້ວບັນຫາທີ່ມັນເກີດຂຶ້ນປັດຈຸບັນນີ້ ເປັນຫຍັງຈັ່ງວ່າໄບເດັນຈຶ່ງຕັດສິນໃຈໄປຢ້ຽມຢາມອັນຢູເຄຣນ ວັນທີ 18 ເດືອນ 2 ທີ່ຜ່ານໆມານີ້? ໃຜກໍຮູ້ ໃຜກໍໄດ້ຕິດຕາມວ່າຊັ້ນຊະ. ຂ້າພະເຈົ້າເຫັນວ່າໄບເດັນຕັດສິນໃຈຖືກຕ້ອງວ່າຊັ້ນຊະ ເຫັນບໍ່? ຖ້າໄບເດັນບໍ່ໄປ ມັນກໍອາດຊິວ່າ ມັນກໍຊິບໍ່ໄດ້ ອາດຊິບໍ່ມີຄວາມໝາຍວ່າຊັ້ນຊະ ກ່ຽວກັບເລື່ອງສົງຄາມວ່າຊັ້ນຊະ. ອັນທີໜຶ່ງກໍໝາຍເຖິງວ່າ ເຮັດໃຫ້ປະຊາຊົນຢູ່ເຄຣນຫັ້ນນະ ສະແດງຄວາມໄວ້ເນື້ອເຊື່ອໃຈ ແລະ ມີຄວາມຫວັງວ່າຊັ້ນຊະ ໃຫ້ກຳລັງໃຈແກ່ປະຊາຊົນຊາວຢູເຄຣນ ເຫັນບໍ່? ແມ່ນບໍ່? ອັນທີໜຶ່ງເດີ. ອັນທີສອງກໍແມ່ນເຮັດໃຫ້ປະເທດບັນດາສະມາຊິກນາໂຕທັງຫຼາຍນະ ທີ່ຍັງບໍ່ມີຄວາມເປັນເອກະພາບເທົ່າທີ່ຄວນຫັ້ນນະ ໃນການຕໍ່ສູ້ກັບຣັດເຊຍ ໂດຍສະເພາະຮົງກາຣີບໍ ຫຼືວ່າຕຸລະກີບໍ ຫຍັງຕ່າງໆ ແມ່ນບໍ່? ກໍເຮັດໃຫ້ປະເທດເຫຼົ່ານີ້ເຫັນຄວາມສຳຄັນ, ຄວາມສາມາດ, ຄວາມຕັດສິນໃຈຂອງໄບເດັນ ແມ່ນບໍ່? ຂ້ອຍຈະເປັນຜູ້ນຳໃນການຕໍ່ສູ້ກ່ຽວກັບເລື່ອງລະບອບຜະເດັດການ ວ່າຊັ້ນຊະ ເຫັນບໍ່? ອັນນີ້ນີ້ ອັນທີສາມກໍໝາຍເຖິງວ່າ ແຈ້ງໃຫ້ປູຕິນ ຫຼືວ່າສີຈິ້ນຜິງນີ້ ຂ້ອຍຢູ່ນີ້ເດີ ບໍ່ແມ່ນຂ້ອຍເວົ້າຊື່ໆ ຂ້ອຍຢືນຢູ່ທາງຫຼັງ ທາງຂ້າງປະຊາຊົນຊາວຢູເຄຣນ ເຫັນບໍ່? ບໍ່ໜີໄປໃສ ເຫັນບໍ່? ອັນນີ້ນີ້ ເຫັນບໍ່? ທັງສິ່ງທີ່ຂ້າພະເຈົ້າເວົ້າມານີ້ ມັນກະ ນອກຈາກນັ້ນ ກະເປັນກຳລັງໃຈບັນດາປະເທດເລັກປະເທດນ້ອຍ ທີ່ວ່າມີບັນຫາກັບຣັດເຊຍ ເຫັນບໍ່? ບັນດາປະເທດເລັກປະເທດນ້ອຍທີ່ອ້ອມຂ້າງຣັດເຊຍ ກະມີບັນຫາກັນ ເຮັດໃຫ້ປະເທດເຫຼົ່ານີ້ມີກຳລັງໃຈສູງຂຶ້ນ ມີຂວັນກຳລັງໃຈສູງຂຶ້ນ ບອກວ່າເຂົາບໍ່ໄດ້ໂດດດ່ຽວ ເຫັນບໍ່? ໃນການຕໍ່ສູ້ກັບຣັດເຊຍ ເຂົາບໍ່ໄດ້ໂດດດ່ຽວ ເຂົາເຫັນວ່າອາເມລິກາເປັນເຈົ້າໂລກ ເຂົ້າມາແລ້ວ ຢູ່ທາງຂ້າງນີ້ ບໍ່ໜີໄປໃສ ເຫັນບໍ່? ອັນນີ້ນີ້ມອງຂ້າພະເຈົ້າເຫັນຈັ່ງຊັ້ນ ເຫັນບໍ່? ຜົນງານທີ່ໄດ້ຮັບມານີ້ ຂ້າພະເຈົ້າຖືວ່າໄດ້ຢ່າງມະຫາສານເດີ. ດຽວນີ້ເຮົາກໍເຫັນວ່າບັນດາປະເທດຢູ່ໃນນາໂຕຫັ້ນນະ ມີຄວາມເປັນເອກະພາບກັນ ເຫັນບໍ່? ຈັບມືຖືແຂນກັນ ເຫັນບໍ່? ເມື່ອມາຜ່ານມານີ້ກະ ທ້າວມາກຣົງກັບຜູ້ນຳຫຍັງ ອັນເຢຍລະມັນ ແລະ ໂປແລນ ຈັບມືກັນ ເຫັນບໍ່? ຮະ ແໜ້ນ ເພື່ອຊິຕໍ່ສູ້ກັບປູຕິນ ກັບຣັດເຊຍ ວ່າຊັ້ນຊະ ເຫັນບໍ່? ໃນຖານະທີ່ເປັນເຈົ້າກີ້ເຈົ້າການຢູ່ໃນກຸ່ມນາໂຕ ວ່າຊັ້ນຊະໄປ ເຫັນບໍ່? ອັນນີ້ກໍເປັນບາດກ້າວສຳຄັນທີ່ເຮົາເຫັນ ເຫັນບໍ່? ມີແຕ່ວ່າຂ້າພະເຈົ້າເອງເນາະ ກໍໄດ້ເຫັນດີເຫັນພ້ອມແຫຼະ ຢູ່ໃນຂໍ້ສະເໜີ. ຂ້າພະເຈົ້ານີ້ກໍຖືວ່າ ໃຫ້ມາຄິດເບິ່ງຈັ່ງຊີ້ເດ້ ທ່ານຈັນສີ ມະນີວັນເດ້ ພວກອຳນາດຜະເດັດການນີ້ມັນຄອງໂລກແຕ່ປີ 1917 ພຸ້ນ ແຕ່ການປະຕິວັດຂອງມໍເລນິນ 1917 ນີ້ແມ່ນພວກຜະເດັດການ ພວກຣັດເຊຍນີ້ ມັນຄອງໂລກ ມາຕັ້ງໂຊວຽດ. ຫຼັງຈາກທ້າວເລນິນກຳຜະເດັດການນີ້ ກໍແມ່ນທ້າວສະຕາລິນ ທ້າວສະຕາລິນ ແລ້ວກໍທ້າວເບຣຊເນບ ມີແຕ່ພວກຜະເດັດການ ມັນຢາກເອົາໂລກນີ້ມາເຂົ້າຢູ່ໃນກອງຂີ້ແຮ່. ໝາຍຄວາມວ່າ ແຕ່ 1917 ມາຮອດ 2023 ນີ້ ມັນເປັນເວລາ 106 ປີເລີຍເດ້ ຍາຍຈັນສີ ເວລາ 106 ປີ. ຄັນຮອດ 106 ປີແລ້ວ ຂ້າພະເຈົ້ານີ້ເຫັນດີເຫັນພ້ອມນຳທ່ານຄຳແຜວນະ. ຂ້າພະເຈົ້ານີ້ຂໍຖືວ່າທ່ານໄບເດັນນີ້ເປັນເທວະດາຂອງໂລກປະຊາທິປະໄຕເດ້ ອາຈານສີ ເປັນເທວະດາເດ້. ເພາະວ່າທ່ານໄບເດັນນີ້ ລາວເຫັນ ລາວຕິດ ລາວເຂົ້າມາຫຼິ້ນການເມືອງແຕ່ອາຍຸ 17 ປີ ຈົນຮອດອາຍຸ 80 ປີ. ລາວເຫັນຄວາມໂຫດຮ້າຍຂອງຣັດເຊຍ ມັນເຮັດໃຫ້ໃຜ? ມັນເຮັດໃຫ້ລາວເປັນຈັ່ງໃດ? ພວກເຮົາແຕກບ້ານແຕກເມືອງມານີ້ກໍຍ້ອນຣັດເຊຍ ຕາວ່າ ແມ່ນຕາວ່າ ຍາຍຈັນສີເອີຍ ໃຫ້ເຂົ້າໃຈແນວນັ້ນ. ດຽວນີ້ແຫຼະ ເມື່ອມາເບິ່ງຕາມຄຳໃຫ້ການຂອງທ່ານຄຳແຜວເພິ່ນໄດ້ເວົ້ານີ້ ໃນການມາຢ້ຽມຢາມຂອງທ່ານໄບເດັນນີ້ ມາແບບບໍ່ມີການກະກຽມ ມາແບບເຮັດຕົກຕະລຶງນີ້ນະ ເຂົ້າມາຢ້ຽມຢາມຄີບຂອງປະເທດຢູເຄຣນ. ເພິ່ນມາເອົາສັນຍານມາບອກວ່າ ນີ້ໆ ໂລກປະຊາທິປະໄຕນີ້ມີໄຊຊະນະແລ້ວ. ເພາະວ່າເຮົາອ່ານວ່າ ນາຍພົນມາກ ແມວລີນີ້ໄດ້ເວົ້າວ່າ ທະຫານຣັດເຊຍນີ້ບໍ່ມີຕັກຕິກ ບໍ່ມີຫຍັງແລ້ວ. ຍາຍຈັນສີເພິ່ນກໍເຄີຍເປັນທະຫານນີ້ ເຫັນບໍ່? ມາເບິ່ງ ບັດນີ້ມາເບິ່ງນີ້ ຄືຍາຍຄຳແຜວມາເບິ່ງນີ້ ຂ້າພະເຈົ້າມາອ່ານການໃຫ້ການຢູ່ໃນທ່ານໄບເດັນມານີ້ ຂ້າພະເຈົ້າມາເບິ່ງນີ້ ເທົ່າຣັດເຊຍນີ້ປະລາໄຊແລ້ວ ດຽວນີ້ນີ້ ເທົ່າຣັດເຊຍປະລາໄຊແລ້ວ ເພາະວ່າມັນເກີດມີຄວາມສາມັກຄີເດ້ ຄວາມສາມັກຄີຂອງໂລກ ຂອງພວກອາເມລິກາພາກເໜືອນີ້ ກັບພວກຢູໂຣບນີ້ ໝາຍຄວາມວ່າມັນມີຄວາມສາມັກຄີຂອງກຸ່ມເນໂຕນີ້ ບວກກັບພວກ EU ນີ້ນະ. ກຸ່ມເນໂຕກໍມີ 30 ປະເທດ ບັດໄປບວກກອງປະຊຸມແທ້ໆເດ້ ມີ 24 ປະເທດປະຫຼອດເຂົ້າມາ ລວມທັງໝົດມີ 54 ປະເທດ ມັນບໍ່ແມ່ນມີ 30 ປະເທດເດ້. ສະນັ້ນແຫຼະ ມັນເກີດເຮັດໃຫ້ໂຕເຈັກນີ້ເກີດຮ້ອນອອກລົນ ສ້າງພາບພົດນະ ຄືຍາຍຈັນສີເວົ້ານີ້ນະ ພວກຄອມມິວນິດນີ້ມັນໃຊ້ນະໂຍບາຍສອງຢ່າງ ໜຶ່ງແມ່ນການຂົ່ມຂູ່ ສອງມາແມ່ນນະໂຍບາຍໂປຣປາກັນດາ ໂຄສະນາຊວນເຊື່ອ. ເຫັນບໍ່ ເຖົ້າເຈັກດຽວນີ້ເກີດອອກຮ້ອນອອກລົນເດ້ ເກີດອອກຮ້ອນອອກລົນເດ້ ເມື່ອເພິ່ນເຫັນເຖົ້າຣັດເຊຍນີ້ ທີ່ປາໄຊນະ ຍາຍຈັນສີນະ ມາສະເໜີເອົາໂຄງການ 12 ຂໍ້ຂຶ້ນມາ ແມ່ນອີ່ສັງ ມັນເຮັດອີ່ຫຍັງ ເພື່ອຫຍັງ? ເຈົ້າວ່າຢາກໃຫ້ຍາຍຈັນສີເພິ່ນມີບົດວິໄຈວິຈານວິເຄາະເບິ່ງໂຕນີ້ ໃນນາມຍາຍເປັນທະຫານຜ່ານມານີ້. ເອົາ ຂໍເຊີນ ຂໍຂອບໃຈ. ແຕ່ທ່ານເຄືອບເນາະ ທ່ານຄຳແພ້ວ ທ່ານນັ້ນເພິ່ນເວົ້າມາກະກວມໄປໝົດແລ້ວເນາະ ໝົດທຸກທີ່ ທຸກອັນແລ້ວ. ອັນວ່າໄບເດັນໄປຢາມອັນປະເທດຢູເຄຣນ ແລ້ວກະໄປຢູ່ອັນນັ້ນ ໄປກອງປະຊຸມໄປຫຍັງ ເພິ່ນກະໃຫ້ຄຳໝັ້ນສັນຍາແລ້ວ ຈະຮັກສາ ຊ່ວຍປະເທດຢູເຄຣນ ຖ້າວ່າການຂົ່ມເຫງ ການລຸກລານຕ່າງໆ ຫັ້ນ ແປວ່າເພິ່ນຈະຢູ່ເບື້ອງຫຼັງ ເພິ່ນຈະສະໜັບສະໜູນ ແລະກະພ້ອມທັງສະພາຢູໂຣບບໍ ທາງນັ້ນເພິ່ນ ເຂົາເຈົ້າກໍພຽງຕຽມພ້ອມໝົດທຸກອັນ ແຕ່ວ່າບາດນີ້ບໍ່ມີທາງວ່າຣັດເຊຍຈະຊະນະສົງຄາມຮອບນີ້ ແປວ່າມັນສູນເສຍໄປໝົດທຸກສິ່ງທຸກຢ່າງແລ້ວ ເພາະວ່າການລົບລາຂ້າຟັນກັນນັ້ນ ສ່ວນຫຼາຍກໍມີແຕ່ທະຫານຮັບຈ້າງທີ່ວ່າເຂົ້າມາ ທະຫານປະຈຳການແທ້ໆຫັ້ນ ເຂົາເຈົ້າກໍຢູ່ເບື້ອງຫຼັງ ເພາະວ່າພວກຄອມມິວນິດພວກນີ້ສົ່ງກຳລັງເຂົ້າມາຫັ້ນ ເພາະວ່າເຂົາຕີ ເຂົາສົ່ງມາ ຖ້າວ່າກຳລັງນີ້ໄປຕີ ໜ່ວຍນີ້ໄປໂຈ້ຈຸມລັດນັ້ນເມືອງນັ້ນ ພວກເຈົ້າຕ້ອງໄປໃຫ້ມັນ ຕີໃຫ້ມັນໄດ້ ຖ້າບໍ່ໄດ້ກັບຄືນມາ. ພວກນີ້ມັນມີແນວນັ້ນ ໃນນະໂຍບາຍຂອງເຂົາ ເຂົາເປັນແນວນັ້ນ. ຖ້າວ່າໄປລົບບໍ່ຊະນະແລ້ວກັບຄືນມາ ເຂົາກໍໃສ່ໂທດ ຫຼືວ່າຖືກຂ້າຖິ້ມ. ຖ້າວ່າກັບຄືນໄປປັດຈຸບັນນີ້ ຍັງມີກຳລັງທີ່ວ່າປົກປ້ອງໄວ້ລະ ຖ້າເຈົ້າກັບຄືນມາ ເຂົາຕ້ອງຈັບ ຫຼືວ່າຕ້ອງຂ້າ ຕ້ອງນັ້ນ ມີສອງດ່ານ ພວກນັ້ນ ພວກນີ້ເຂົາຕັ້ງໄວ້ຫັ້ນ ເພາະວ່າຖ້າວ່າການນັ້ນສົ່ງອັນທະຫານຮັບຈ້າງເຂົ້າມາຫັ້ນ ໄປຕີບ່ອນໃດເຈົ້າກໍຕ້ອງໄປ. ແຕ່ວ່າຜົນສຸດທ້າຍມາກັບທະຫານຢູເຄຣນນັ້ນ ເຂົາໄປຢູ່ເລ່ຢູ່ໝ່ອງໃດ ເຂົາກໍຮູ້ໝົດທຸກອັນ. ອັນນີ້ມັນກໍເປັນການເສຍຫາຍຂອງທະຫານຢູເຄຣນ ມັນກໍ ເຂົາປະຢັດໄວ້ທະຫານ ກຳລັງຂອງຢູເຄຣນນັ້ນ ບໍ່ໃຫ້ໄປປະທະ. ຖ້າວ່າໂຕໃດມັນຈະສູ້ບໍ່ໄຫວ ເຂົາເຈົ້າຢາກໃຫ້ຖອນອອກກ່ອນ ແລ້ວຕັ້ງຫຼັກໃໝ່ ບໍ່ໃຫ້ຖອນກຳລັງພົນ ບໍ່ໃຫ້ເສຍກຳລັງພົນ ເສຍພື້ນທີ່ ບໍ່ມີບັນຫາຫຍັງ ເຮົາຍຶດຄືນໄດ້ ເຮົາມີກຳລັງ ເຮົາແກ້ໄຂແລ້ວ ເຂົາເຈົ້າຈັ່ງໄປຕີເອົາກັບຄືນໃໝ່ໄດ້. ແຕ່ວ່າທາງຣັດເຊຍຫັ້ນ ທະຫານເວກເນີພວກນັ້ນເຂົາເຂົ້າມາ ຕີບໍ່ໄດ້ກໍຕ້ອງຕາຍຢູ່ໃນຫັ້ນ. ອັນນີ້ມັນ ຫຼັກການມັນບໍ່ຄືກັນ ພວກອັນຢູເຄຣນນັ້ນ ເພາະວ່າກຳລັງເຂົາເຈົ້າຫັກຫອມ ແລ້ວກໍທ້ອນໄວ້ ແຕ່ໃຊ້ແຕ່ກຳລັງອາວຸດ ຫຼືວ່າລະເບີດ ອັນນ່າ ປືນຍິງທາງໄກທາງນັ້ນໄປໃສ່ ແລ້ວກໍໃຊ້ໂຍນບິນໄປ ບໍ່ວ່າຊິລີ້ຢູ່ຮ່ອງຢູ່ຮູຢູ່ໂຕໃດ ເຂົາເຈົ້າກໍເຫັນໝົດ. ອັນນີ້ກໍການສູ້ລົບປັດຈຸບັນນັ້ນມັນເປັນແນວນັ້ນ ແຕ່ວ່າຖ້າວ່າສູ້ກັນໄປຫຼາຍເທົ່າໃດ ທາງຢູເຄຣນນັ້ນ ເພາະວ່າທະຫານຢູເຄຣນຮັກສາປະເທດຊາດຂອງເຂົາເຈົ້າ ເພາະວ່າບໍ່ຢາກໃຫ້ສູນຫາຍປະເທດໄປ ແລະ ບໍ່ຢາກໃຫ້ສູນຫາຍປະຊາຊົນໄປ ແຕ່ວ່າຣັດເຊຍຫັ້ນ ມັນຖະຫຼົ່ມໄປໝົດທຸກສິ່ງທຸກຢ່າງ ບໍ່ວ່າບ້ານປະຊາຊົນ ໂຮງໝໍ ໂຮງຮຽນ ມັນຖະຫຼົ່ມໄປໝົດ. ອັນນີ້ພວກເຮົາກໍຂໍໃຫ້ທະຫານຢູເຄຣນ ແລ້ວກໍປະຊາຊົນຢູເຄຣນໄດ້ປອດໄພໝົດທຸກອັນ ແລ້ວກໍວ່າກໍດີໃຈທີ່ວ່າປະທານາທິບໍດີໄບເດັນໄປຢ້ຽມຢາມ ແລະ ໃຫ້ກຳລັງໃຈຂອງທາງຢູໂຣບ ທາງຢູເຄຣນ ແລ້ວກໍປະຊາຊົນກໍດີໃຈໝົດທຸກອັນ. ເຂົາເຈົ້າກໍສົມປະທານາທິບໍດີຂອງອາເມລິກາ ເປັນປະທານາທິບໍດີຂອງໂລກ ຂອງນັ້ນ ແປວ່າ ອັນນີ້ມັນກໍສົມຄວນທີ່ວ່າເປັນເຈົ້າຂອງໂລກ ອັນເປັນອຳນາດ ມະຫາອຳນາດຂອງໂລກ ເບິ່ງໄປໝົດທຸກສິ່ງທຸກຢ່າງ ທຸກໆປະເທດ ບໍ່ແມ່ນວ່າຊິເບິ່ງແຕ່ອາເມລິກາ ປະເທດໃດທີ່ຮ້ອງຂໍ ຫຼືວ່າຂາດການສະໜັບສະໜູນຕ່າງໆຫັ້ນ ໂລກເສລີປະຊາທິປະໄຕນີ້ ແປວ່າ ແລ້ວ ໄປທຸກຫົນທຸກແຫ່ງ ເພາະວ່າພ້ອມແລ້ວ ບໍ່ແມ່ນວ່າຈະເອົາແຕ່ອາເມລິກາບ່ອນດຽວ ແປວ່າທຸກໆຊາດ ທຸກໆອັນນັ້ນ ມັນກະ ເຂົາເຈົ້າກະຕ້ອງການປະເທດຊາດ ບໍ່ຢາກໃຫ້ສູນເສຍຈັກບ່ອນຈັກແນວ ດ້ວຍຄວາມຖືກຕ້ອງປອງດອງກັນ ມັນກະຈຶ່ງວ່າປະເທດຊາດ ແລ້ວກະຈະເລີນຮຸ່ງເຮືອງ. ອັນນີ້ກະຂໍໃຫ້ວິງວອນໃຫ້ປະທານາທິບໍດີອາເມລິກາຈົ່ງຈະເລີນ ແລະ ຢູເຄຣນຈົ່ງຊະນະພາຍຂ້າເສິກສົງຄາມຂອງປະເທດຣັດເຊຍໃຫ້ດັບສູນໄປໃນໄວໆນີ້. ເອົາ ຂໍຂອບໃຈ. ຂໍຂອບໃຈນຳຍາຍຈັນສີທີ່ເປັນຄົນອາເມລິກາເດີ ຍາຍຈັນສີ. ຂໍໃຫ້ອາເມລິກາຈົ່ງຈະເລີນ. ອັນນີ້ຂ້າພະເຈົ້າມັກຫຼາຍລະ ຍາຍຈັນສີ. ຖາມຄຳແຜວເນາະ ຈັ່ງວ່າໃຫ້ທຸກຄົນເຂົ້າໃຈແຫຼະ ເພາະວ່າໃນຄຳເວົ້າໃຫ້ຈື່ໄວ້ແທ້ໆວ່າ ທ່ານເຊເລັນສກີເວົ້າ ເງິນທີ່ຊ່ວຍເຫຼືອມານີ້ບໍ່ແມ່ນເງິນທີ່ມາເຮັດກຸສົນ ແມ່ນເງິນມາລົງທຶນເພື່ອປົກປ້ອງປະຊາທິປະໄຕ. ຖ້າວ່າບັກປູຕິນຊະນະນີ້ ໝູ່ເຮົາກໍໄປເຊັດກົ້ນໃຫ້ມັນເບິດຊະຕິ ຈະວ່າກໍມັນເປັນແນວ ແນ່ນອນ ໂລກປະຊາທິປະໄຕນີ້ເພິ່ນບໍ່ຍອມດອກ. ແຕ່ວ່າບອກວ່າ ຂ້າພະເຈົ້ານີ້ບອກຈະແຈ້ງໂລດ ຢູ່ໃນການເບິ່ງ ຂ້າພະເຈົ້າບໍ່ແມ່ນນາຍທະຫານ ຂ້າພະເຈົ້າບໍ່ແມ່ນ ຂ້າພະເຈົ້າເບິ່ງນີ້ ເຖົ້າປູຕິນນີ້ລົງນ້ຳແລ້ວ ລົງທະເລແລ້ວ ໃນຄູ່ມື້ນີ້ ບໍ່ມີໂອກາດດອກ. ແຕ່ວ່າເພາະວ່າຢູ່ໃນລັດທິຂອງລະບອບຜະເດັດການຫັ້ນນະ ຍາຍຈັນສີໄດ້ເວົ້າຫຼາຍເທື່ອ. ໜຶ່ງ ແມ່ນຫຍັງມັນໃຊ້? ມັນໃຊ້ການຂົ່ມຂູ່ ນະໂຍບາຍຂອງມັນໃຊ້ການຂົ່ມຂູ່. ສອງມາ ມັນໃຊ້ນະໂຍບາຍໂປຣປາກັນດາ ສ້າງຂ່າວພາບພົດຂຶ້ນມາ ເຫັນບໍ່? ການຂົ່ມຂູ່ແມ່ນຫຍັງ? ຄັນມັນໃຊ້ເອົາ ໂອ້ຍ ຂ້ອຍມີນິວເຄລຍ ຂ້ອຍຊິເອົານິວເຄລຍໄປຖິ້ມໃສ່ໃຫ້ໝູ່ເຈົ້າຕາຍເບິດໂລກ ມັນເປັນໄປບໍ່ໄດ້ດອກ. ມັນບໍ່ມີໃຜຈະມີພະລັງປະສິດທິພາບເທົ່າສະຫະລັດອາເມລິກາ ແລະ ພວກຢູໂຣບດອກ. ເພິ່ນມີ ເຂົາກໍມີຄືກັນ. ອັນນີ້ຂ້າພະເຈົ້າເຊື່ອໝັ້ນໂລດ ພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງຢູ່ທາງບ້ານນີ້ ເຖົ້າປູຕິນນີ້ ຍັງອີກ 3 ເດືອນນີ້ ມະຫາລະກາພາກັນຫາມເຫລົງໄປໄຫວ້ປ່າຊ້າບ່ອນໃດກໍໄດ້ແລ້ວ ຂ້າພະເຈົ້າ. ເວລານັ້ນແຫຼະ ໂລກຊິປ່ຽນສີ ພໍ່ແມ່ພີ່ນ້ອງເອີຍ. ໂລກຊິປ່ຽນສີ ແລະ ເຖົ້າເຈັກນີ້ຊິອ່ອນປານກວ່າກ້ອນຜັກໜຶ່ງພຸ້ນແຫຼະ. ແລ້ວເຮົາກໍຊິເບິ່ງວ່າ ເຖົ້າເຈັກນີ້ເພິ່ນຊິມາຍຶດເອົາເມືອງລາວບໍ່? ເຖົ້າແກ້ວນີ້ຍັງຊິມາຍຶດເອົາເມືອງລາວເປັນຫົວເມືອງຂຶ້ນບໍ່? ໃນເມື່ອໂລກມັນປ່ຽນສີແລ້ວ ນອກຈາກວ່າປະຊາຊົນລາວເຮົາວ່າ ຂ້ອຍຕ້ອງເປັນເຈົ້າຂອງປະເທດ, ຂ້ອຍຕ້ອງໃຫ້ໝູ່ເຈົ້າໜີຈາກປະເທດ, ຂ້ອຍຕ້ອງສ້າງປະເທດຂ້ອຍເປັນປະເທດທີ່ມີເອກະລາດ, ມີປະຊາທິປະໄຕ, ມີຄວາມເປັນລາວເດັດຂາດ. ບັນພະບຸລຸດເຮົາສັ່ງສອນໄວ້ ເຮົາຮູ້ຈັກແຫຼະ ຄົນລາວເຮົານີ້ເປັນຄົນຮັກເຊື້ອແພງຊາດເດ້. ເອົາ ໃນບັ້ນທ້າຍເຮົາບໍ່ມີຫຍັງ ກໍຂໍມົກຂອບໃຈນຳທ່ານ ຈັນສີ ມະນີວັນ ຍາຍຄຳແຜວ ທີ່ມາເປັນຄູ່ສົນທະນາເນາະ. ພວກເຮົາກໍຂໍສັ່ງລາຜູ້ທີ່ຮັບຊົມມາຟັງ ແລ້ວກໍຂໍຂອບໃຈ ແລ້ວກໍຂໍລາໄປເລີຍເນາະ. ຂໍລາໄປ ຂໍຂອບໃຈ. ຄອບຄົວທຸ່ມເທເສຍສົ່ງ ສົ່ງລູກສາຍດຽວຮຽນມະຫາໄລ ຢາກໄດ້ປະລິນຍາ ຂາຍດິນຂາຍນາແລກເຈ້ຍໜຶ່ງໃບ ພຽງຄາດຫວັງຄວາມສຸກສະບາຍ ຢາກເພິ່ງພາລູກຊາຍ ເມື່ອເຈົ້າຫວນຄືນມາ. 4 ປີລ່ວງເລີຍພົ້ນຜ່ານ ອ້າຍຫວນຄືນບ້ານພ້ອມໃບປະລິນຍາ ສັງຄົມແກ່ງແຍ່ງແຂ່ງຂັນ ບໍ່ມີທີ່ວ່າງໃຫ້ລູກຊາວນາ ຄວາມຮູ້ເປັນສິ່ງມີລາຄາ ແຕ່ເງົາເງິນຄືສິ່ງທີ່ເຂົາຖາມຫາ ສິ່ງທີ່ເຈົ້າໄດ້ມາພຽງປະລິນຍາຄົນຈົນ. ວັນເວລາລ່ວງເລີຍພັນຜ່ານ ໂຫຍຫາວຽກງານຍັງບໍ່ມີແນວ ຫຼາຍຄົນສູ້ຊົນອາສາ ຫຼາຍປີຄອງທ່າບໍ່ເຫັນວີ່ແວວ ເຮົາເດີນຜິດທາງເສຍແລ້ວ ສຸດທ້າຍກິນແຫ້ວບໍ່ສົມດັ່ງລໍຄອຍ ຄົນຈົນຄວາມຮູ້ຕ່ຳຕ້ອຍ ພຽງເປືອກເຈ້ຍໃບນ້ອຍກໍໜີໄຮ່ໜີນາ. ຍກໍໜີ.